ອາໂລ ອາໂລ ໂອເຄ ຫຍັບບໍ່ ໂອດ ຫຍັບມາ. ຈັ່ງໃດ? ເອີຍ ກະຕ່າຍເລີຍ. ເອີ ຂ້ອຍຢູ່ຈໍມັນກໍຫຼາຍ ຫຍັບມາ ເຈົ້າຫຍັບໄປອີກ ຍັງກວ້າງໆພຸ້ນ. ລະ ຈັ່ງໃດກໍມີ ມັນກັບດ້ານເດ້. ເອົານີ້ ເອົາ ເລີ່ມ ເລີ່ມ 6 ໂມງປາຍ 6 ໂມງເຄິ່ງແລ້ວນີ້. ມາແລ້ວ ກຽມແຊ ກຽມແຊ. ເຮົາຊິມີໜ່ວຍມໍນິເຕີສຽງຢູ່ຂ້າງຫຼັງເນາະ ເອົາຫູຟັງໄປຟັງ. ເວີກຢູ່ຫວາ? ໄດ້ຍິນບໍ່? ໄດ້ຍິນບໍ່? ໄດ້ຍິນສຽງບໍ່? ມີຄອມເມັນ ໃຜຄອມເມັນສຽງ ຄອມເມັນພາບເຂົ້າມາເດີ. ເອົາ ໃຜໄດ້ຍິນກົດ 9 ເນາະ ກົດ 9 ເຄລຍຄອມເມັນເນາະ. 900 ເນາະ. ກົດ ມື້ນີ້ມີເລກອອກບໍ່? ກົດ 9 ມື້ນີ້ ດຽວຈະເລີ່ມປະມູນໄອເທັມຕໍ່ໄປເນາະ ກົດ 9 ເນາະ. ຮະ? ອ່ະ ເລີ່ມ. ເຮົາກໍຊິແນະນຳຕົນກ່ອນ ເລີ່ມນີ້ ສຳສາ. ສ່ວນວ່າໃຜທີ່ຍັງສົນໃຈເລື່ອງບິດຄອຍ ອີກປະມານ 15 ນາທີພຸ້ນແຫຼະເນາະ ຈຶ່ງຊິຮອດ. ຕອນນີ້ເຮົາກໍລົມກ່ຽວກັບຕົວເອງ ແລ້ວກໍກ່ຽວກັບລາຍການກ່ອນ ວ່າເຮົາເຮັດນີ້ເຮັດມາເພື່ອຫຍັງເນາະ. ເອົາແນະນຳກ່ອນ ຜູ້ຢູ່ທາງກາງມີໜວດເນາະ ຫົວເຫຼື້ອມໆໜ້ອຍໜຶ່ງ ເພາະວ່າດອກໄຟຢູ່ຊື່ນີ້. ເອົາແນະນຳຕົວເອງເນາະ ຊື່ໝີເນາະ ຊື່ໝີ ຊື່ແທ້ຊື່ວິລະສັກ. ກະຖ້າວ່າໃຜຕິດຕາມເພຈວິທະຍາສາດ ຫຼືວ່າເພຈລາວຊາຍເປັນປະຈຳເນາະ ອັນນີ້ແຫຼະເນາະ ແອດມິນ. ບາງຄົນເພິ່ນຢາກຂໍເບິ່ງ ບໍ່ຢາກເບິ່ງໜ້າ. ຢາກເບິ່ງຫຍັງ? ເບິ່ງແມວ ເນາະ. ເອົາເບິ່ງໜ້າໄປລະກັນມື້ນີ້. ຫຼາຍຄົນກະບໍ່ເຄີຍເຫັນວ່າຊັ້ນ ຢາກເຫັນໜ້າເນາະ. ມື້ນີ້ເຮົາທົດສອບການໄລຟ໌ ອາດຈະຍັງ ຕຸກໆຕັກໆ ຕຸກໆຕັກໆເນາະ ແຕ່ວ່າໃນຕອນຕໍ່ໆໄປໜ້າຈະດີຂຶ້ນ. ດຽວເຮົາຊິເຮັດກຣາຟິກ ເຮັດຊີນ ເຮັດອີ່ຫຍັງທີ່ດີຂຶ້ນກວ່ານີ້. ອັນນີ້ກໍຈັດກັນແບບ ສົດໆເລີຍ ມົ້ວ ໆ. ໂອ້ ມີແຟນໆ ອີຄອນເນີນຳເນາະ. ໂອ້ ສົງໄສເຄີຍເຫັນ ວາລະສານອີຄອນເນີຍັງຢູ່ບໍ່? ດຽວມີອີຄອນເນີໄລຟ໌. ມີ ດຽວຈັກໜ້ອຍມີລາຍການອີຄອນເນີເນາະ ແລ້ວກໍມີລາຍການອື່ນໆນຳມາ. ຕອນນີ້ເຮົາເປັນ Science Talk Live ເນາະ ກໍຄືແຕ່ກີ້ຖ້າໃຜເຄີຍຕິດຕາມ Science Talk ຈະຈັດຢູ່ວິທະຍຸ 98.8 ເນາະ ແຕ່ວ່າຕອນນີ້ເຮົາລອງມາເຮັດແບບໄລຟ໌ເບິ່ງວ່າຈະເປັນແນວໃດເນາະ. ແລ້ວກໍມື້ນີ້ ເມື່ອກີ້ແນະນຳຕົວເອງໄປແລ້ວເນາະ. ເຮົາມີແຂກຮັບເຊີນສອງຄົນເນາະ. ເອົາຂ້າງຊ້າຍ ຂ້າງຊ້າຍຫວາ? ໂອເຄ ຊ້າຍຂອງເຮົາເນາະ. ໂອເຄ ຊ້າຍ ເອົາຊ້າຍ ເອີ ໂອເຄ ເອົາໃຫ້ແນະນຳກ່ອນ. ແນະນຳຕົວເອງເນາະ. ອັນ ຂ້າພະເຈົ້າຊື່ລຸງໂອດເນາະ ຫຼືວ່າເອີ້ນໂອດກໍໄດ້ເນາະ. ໄທບ້ານໄທເມືອງເຂົາເຈົ້າເອີ້ນລຸງໂອດຂີ້ໂມ້ເນາະ ຄວາມຈິງກໍຂີ້ໂມ້ນັ້ນແຫຼະເນາະ. ເຊິ່ງລຸງໂອດນີ້ເພິ່ນເປັນນັກຂຸດຄຳເນາະ. ກໍບໍ່ເຊີງວ່າເປັນນັກຂຸດຄຳ ເປັນຄົນທຳມະດານີ້ແຫຼະເນາະ ທີ່ວ່າ ເອົາ ກໍດຽວມັກຂຸດຄຳ. ບໍ່ມັກ ບໍ່ມັກ ບໍ່ຄ່ອຍໄດ້ມັກປານໃດ. ໂອເຄ ອັນນີ້ມາທາງຂວາ ບັດນີ້ທາງຂວາ. ສະບາຍດີເນາະ ຊື່ກະຕ່າຍເນາະ ຕົວແທນມາຈາກຕົ້ນກ້າເລີນນິງ. ເປັນຜູ້ ແນະນຳ ເຈົ້າຂອງບໍ່? ເປັນເຈົ້າຂອງ ເປັນເຈົ້າຂອງບໍ່? ບໍ່ເນາະ ບໍ່ແມ່ນເຈົ້າຂອງເນາະ ເຈົ້າຂອງຮ່ວມກັນ. ອໍ ບໍ່ ນຶກວ່າເປັນຂີ້ຂ້າ. ກໍຄືຕົ້ນກ້າເລີນນິງເນາະ ເປັນເວັບໄຊທີ່ເຮົາເປີດຂຶ້ນມາໃໝ່ ຕອນນີ້ກຳລັງເຮັດແມ່ນເປັນຮວບຮວມຂໍ້ສອບ ເປັນຄັງຂໍ້ສອບໃຫ້ນ້ອງໆ ໂດຍສະເພາະຕອນນີ້ກໍນ້ອງໆເສັງຈົບ ມ.7 ມ.4 ນີ້ ກໍມາເບິ່ງເອົາຂໍ້ສອບເຮົາມາໄປສຶກສາລ່ວງໜ້າໄດ້ ແລ້ວກໍໃນອະນາຄົດເຮົາຈະມີແຜນເຮັດເປັນຮຽນອອນລາຍເລີຍເນາະ ສຳລັບນ້ອງໆ. ຕົ້ນກ້າເນາະ ນີ້ ຈະເຫັນໂລໂກ້ເນາະ ໂລໂກ້ຕົ້ນກ້າເລີນນິງ ຂ້າງໆກໍເປັນເພຈລຸງໂອດ ໄປກົດໄລກັນໄດ້ເນາະ ແລ້ວກໍເພຈວິທະຍາສາດເນາະ ແລ້ວກໍມີ ມື້ນີ້ສະຖານທີ່ພວກເຮົາເນາະ ເຮົາເຮັດຢູ່ນີ້ເລີຍ ທາງບໍລິສັດລາວໄອທີພັດທະນາສາກຫຼັງນີ້ເລີຍເນາະ. ເນັດກະໄວ ມີກາເຟຟຣີ ຍັງຂະໜົມເນາະ ສະຕາຟເຮົາກຳລັງໄປຊື້ຢູ່ເນາະ ຈັກຊິໄດ້ກິນຂະໜົມຫຍັງບໍ່ຮູ້ຕອນນີ້. ຍັງ ຄືຕົ້ນກ້ານີ້ມີທັງເພຈ ມີທັງເວັບເນາະ. ແມ່ນແລ້ວ. ກໍລອງໄປຫາເບິ່ງ ຕົ້ນກ້າ ຕົ້ນກ້າ ຕົ້ນກ້າເລີນນິງເນາະ ຕົ້ນກ້າເລີນນິງ ຫຼືວ່າເຂົ້າເວັບໄຊແມ່ນ ສຳລັບລຸງໂອດກໍພິມລຸງໂອດເລີຍເນາະ. ຍັງບໍ່ໂຄສະນາເພຈຂ້ອຍເລີຍ. ເອີ ຕົວ ລ ສະຫຼະອຸ ງ ງູເນາະ ສະຫຼະໂອ ອ ໂອ ດ ເດັກເນາະ ລຸງໂອດເນາະ. ໄມ້ໂທເດີ ໂອດເນາະ. ແລະນອກຈາກຫັ້ນກໍຍັງມີລາວໄອທີເດຟເນາະ ມີເພຈຂອງລາວໄອທີເດຟ ແລ້ວກໍ www.laoitdev.com ເນາະ ເປັນບໍລິສັດທີ່ໃຫ້ບໍລິການດ້ານໄອທີຄົບວົງຈອນ ຫຼືວ່າຫຼັກໆກໍມີເຮັດ ຂຽນໂປຣແກຣມ ເວັບໄຊ ແອັບ ຫຼືວ່າອີ່ຫຍັງຕ່າງໆທີ່ຄິດວ່າ ຄິດວ່າແມ່ນໄອທີ ຄິດວ່າແມ່ນໄອທີ ຄິດຢາກໃຫ້ມັນເຮັດວຽກແທນຄົນເນາະ ເຄື່ອງຈັກເຮັດວຽກແທນຄົນ ຫຍັງປະມານນີ້ ກໍສາມາດຕິດຕໍ່ມາໄດ້ ເຮົາເຮັດໃຫ້ເນາະ. ແມ່ນແລ້ວ. ສຳລັບປະເດັນຫຼັກໆທີ່ພວກເຮົາຊິລົມກັນໃນມື້ນີ້ເນາະ ໜຶ່ງກໍແມ່ນຈະເປັນການແນະນຳກ່ຽວກັບ Science Talk Live ວ່າເຮົາຊິເຮັດນີ້ມັນມີຫຍັງແດ່ ຄືໜ້າຈະເຫັນ ຫຼາຍຄົນໜ້າຈະເຫັນທີ່ໄດ້ໂພສໄປກ່ອນໜ້ານີ້ແລ້ວ ມີຫຼາຍໆຫົວຂໍ້ ແຕ່ວ່າມື້ນີ້ເປັນຕອນທຳອິດ ສະນັ້ນເຮົາກໍຊິແນະນຳຄ່າວໆກ່ຽວກັບສິ່ງທີ່ເຮົາຈະເຮັດເນາະ ແລະກະລົມກັນເລື່ອງກ່ຽວກັບວ່າວິທະຍາສາດນີ້ນະ ມັນແມ່ນຫຍັງເນາະ ເຊິ່ງວ່າໂຕນີ້ມັນຊິບໍ່ຍາວ ເຮົາກໍເລີຍແຖມຫົວຂໍ້ພິເສດ ເພາະວ່າເຮົາຢາກໃຫ້ມັນຍາວ. ເຮົາມັກອີ່ຫຍັງຍາວໆ. ແມ່ນແລ້ວເນາະ ກະຊິເປັນເວົ້າເລື່ອງບິດຄອຍ ຕອນນີ້ຮູ້ສຶກວ່າກະແສກຳລັງມາແຮງຫຼາຍ ຊ່ວງນີ້ໃຜທີ່ເປັນເກມເມີກໍຫົວຮ້ອນເນາະ ເພາະວ່າຫາຊື້ກາດຈໍບໍ່ໄດ້ ເພາະວ່າຄົນຊື້ກາດຈໍໄປຂຸດບິດຄອຍ ແລ້ວມັນຂຸດກັນຈັ່ງໃດ ແລ້ວບິດຄອຍມັນແມ່ນອີ່ຫຍັງ ມັນຂຸດຈັ່ງໃດ ເປັນຫຍັງຕ້ອງເອົາກາດຈໍໄປຂຸດ ມື້ນີ້ມີຄຳຕອບ. ບິດຄອຍນີ້ເຈັບບໍ່? ບິດຄອຍບໍ່ເຈັບເນາະ ຄັນບິດຄອຍ ບິດແຮງຄ່ອຍຈັ່ງເຈັບ. ບິດຄອຍ ບິດຄອຍ ບິດແຮງ. ບິດເຈົ້າໃຫ້ໃຄ. ອັນນີ້ເອົາໄວ້ຫຼິ້ນຢູ່ລາຍການຫຍັງເນາະ ເອົາໄວ້ໄປຫຼິ້ນຢູ່ລາຍການຫຍັງ ທຳມະດາພິທີກອນລາຍການຫຍັງເພິ່ນກໍຊິມາເດ້ ຕອນລຸ່ມດຳເພິ່ນວ່າ. ແຕ່ວ່າເພິ່ນຄາຫຍັງແມ່ນບໍ່ມື້ນີ້? ແມ່ນແລ້ວ ກໍເລີຍບໍ່ຮູ້ວ່າເພິ່ນຄາຫຍັງ ເພິ່ນຄາຫຍັງ. ຄາຫຍັງຫັ້ນແຫຼະ. ເພິ່ນວ່າຍິ້ມແດ່ແມ່ລຸງ ເພິ່ນວ່າລຸງບໍ່ຍິ້ມ. ແມ່ນໃຜບອກຍິ້ມ? ກຳລັງແປງເນັດຢູ່ແປັບໜຶ່ງ. ອໍ ກະຕຸຍ ຍິ້ມ ແນ່. ດຽວແປງເນັດແປັບໜຶ່ງ ມັນກຳລັງວິຊາການ ເຮົາກຳລັງແປງເນັດຢູ່ເນາະ ກຳລັງອັບເກຣດ. ຫວັງວ່າມັນຊິບໍ່ຫຼຸດອີກ ຕອນນີ້ ທີມງານເພິ່ນວ່າຂອບໃຈຄົນພາຊິຕຸບແດ່. ຊິຕຸບແມ່ນຫຍັງ? ເຊັດອັບ ເຊັດອັບ ເຊັດ ອັບ ອໍ ເຊັດອັບ ເຊັດອັບ. ຂອບໃຈເດີເນາະ ຂອບໃຈເດຟາໂກ້ເນາະ ທີ່ວ່າເປັນຜູ້ມາແນະນຳເລື່ອງການເຊັດອັບ ໂປຣແກຣມໄລຟ໌ ໂປຣແກຣມສຳລັບໄລຟ໌ມື້ນີ້ເນາະ ເພາະວ່າເພິ່ນເປັນຜູ້ຊ່ຽວຊານດ້ານການແຄສເກມ. ແມ່ນແລ້ວ. ແລ້ວກໍໄລຟ໌ໃນຕອນຫຼິ້ນເກມຕະຫຼອດເນາະ ເຮົາກໍໄດ້ຕິດຕາມເບິ່ງເພິ່ນຢູ່ໃນເພຈ E-Corner ເນາະ. ແມ່ນແລ້ວ ຄືໂປຣແກຣມໂຕນີ້ ກົດຫົວໃຈ ກົດຫົວໃຈໃຫ້ທ່ານເດຟາໂກ້ ກົດຫົວໃຈ ກົດຫົວໃຈ. ຂຶ້ນລັວໆ. ຈັ່ງໃດຜູ້ໃດຫົວໃຈເຂົາຈັ່ງຊິມາ ເອົາສ່ວມຊິຮອດ ມັນດີເລ ເດຟາໂກ້ is watching. ຄິດວ່າເຮົາໜ້າຈະເລີ່ມລົມກັນໄດ້ ແລ້ວ ເລີ່ມລະ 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 ອິນເຕີເນັດໜ້າຈະນິ່ງລະ. ແມ່ນລະ ເອົາປະເດັນທຳອິດກ່ອນເນາະ ກ່ຽວກັບ Science Talk Live ເນາະ ຮູບແບບຂອງລາຍການເຮົາກະຊິບໍ່ມີຮູບແບບ ເປັນເປີດມາແລ້ວກະນັ່ງລົມກັນ ແຕ່ວ່າເຮົາຊິມີຫົວຂໍ້ ເຮົາຊິບໍ່ພະຍາຍາມອອກເກີນຫົວຂໍ້ຫຼາຍ. ພະຍາຍາມແມ່ນບໍ່? ແມ່ນແລ້ວ ເພາະວ່າປະເທດລາວເຮົາບໍ່ມີທາງອອກສູ່ທະເລ ສະນັ້ນ Science Talk Live ເຮົາກະຊິບໍ່ພະຍາຍາມອອກທະເລ. ໂອເຄເນາະ ເຂົ້າໃຈກົງກັນ. ຍາມຫົວແລ້ວນີ້. ແມ່ນແລ້ວ ສະນັ້ນ ຮູບແບບລາຍການເຮົາແຕ່ລະອາທິດກະຊິມີແຕ່ລະຫົວຂໍ້ ຫົວຂໍ້ສະຫຼັບປ່ຽນກັນໄປ ສ່ວນເລື່ອງວັນເວລາກະໃຫ້ຕິດຕາມທາງເພຈ ເພາະວ່າບາງເທື່ອເວລາທີ່ກຳນົດໄວ້ອາດຈະມີການປ່ຽນແປງຂຶ້ນກັບຄົນທີ່ມາຮ່ວມ ແລ້ວກະຂຶ້ນກັບໄພສຸກເສີນ ມະຫັນຕະໄພຕ່າງໆ ທີ່ອາດຈະເກີດຂຶ້ນ ເຊິ່ງເຮົາບໍ່ມີທາງຮູ້ອະນາຄົດໄດ້. ກ່ອນອື່ນ ຢາກເວົ້າເຖິງຄຳວ່າວິທະຍາສາດ ເພາະວ່າຕັ້ງແຕ່ເຮັດເພຈມານີ້ຈັກປີ? ໜ້າຈະປະມານ 4 ປີ. ຫຼາຍປີ ເນາະ ໜ້າຈະປະມານ 3 ຫຼື 4 ປີປະມານນີ້ ກະມີຄົນມາຖາມຕະຫຼອດເວລາທີ່ຂຽນຂ່າວຂຽນຫຍັງ ເຊັ່ນວ່າ ອ້າຍ ເຮົາຊິຮູ້ເລື່ອງນີ້ໄປເຮັດຫຍັງນະອ້າຍ? ສົມມຸດຂຽນຄົ້ນພົບ ອັນນ່າ ໂຄງກະດູກໄດໂນເສົາອີ່ຫຍັງຊີ້ ພັນໃໝ່ອີ່ຫຍັງຊີ້ ເຮົາຊິຮູ້ໄປເຮັດຫຍັງ ອັນຂ່າວຈັ່ງຊີ້ ກ້ອນຫີນຢູ່ຫຼືບນັ້ນຈັກປີ ກ້ອນຫີນຢູ່ຫຼືບນີ້ຈັກປີ ມັນ ແມ່ນ ຟອດຊົງຟອດຊິວ ອີ່ຫຍັງປະມານນັ້ນແຫຼະ ຮູ້ໄປເຮັດຫຍັງ ຫຼືວ່າ ອັນນ່າ ເຂົາເຈົ້າສົ່ງຍານອອກໄປອະວະກາດອີ່ຫຍັງຊີ້ ມັນກ່ຽວຫຍັງກັບເຮົາ? ເຮົາກໍຢູ່ແຕ່ໃນໂລກ ເຮົາບໍ່ໄດ້ອອກໄປນອກໂລກ ອີ່ຫຍັງແບບນີ້ເນາະ. ສະນັ້ນ ມື້ນີ້ເຮົາຊິມາເຄລຍເລື່ອງປະເດັນເຫຼົ່ານີ້ກັນກ່ອນ ກ່ອນທີ່ເຮົາຊິໄປລົມຫົວຂໍ້ອື່ນໆທີ່ຈະຕາມມາໃນມື້ຕໍ່ໆໄປ. ມີຫຍັງແດ່ມາເບິ່ງເນາະ ຕົວຢ່າງ ເພາະວ່າຄັນເຮົາບໍ່ເບິ່ງກ່ອນນີ້ເກີດປະເດັນແນ່ນອນເນາະ. ຕົວຢ່າງເນາະ ວັນເສົາມໍ່ໆນີ້ ວັນທີ 24 ນີ້ແມ່ນເຮົາຊິລົມກັນເລື່ອງບັນຫາສິ່ງແວດລ້ອມ. ດຽວໂຕນີ້ເຮົາຊິເອົາໄວ້ພຣີວິວຕອນທ້າຍລາຍການອີກບາດໜຶ່ງ ວ່າຕອນນີ້ເຮົາຊິເວົ້າຫຍັງແດ່ເນາະ. ມີເລື່ອງກຳເນີດຈັກກະວານ ທິດສະດີບິກແບງ ໂປຣແກຣມ ໂປຣແກຣມ ບິກແບງ ບໍ່ແມ່ນ ເນາະ ການເດີນທາງຂ້າມເວລາຈັ່ງຊີ້ ແລ້ວກະອື່ນໆ ຈະເຫັນຢູ່ເທິງໜ້າຈໍເນາະ. ຫຼາຍຄົນກະຊິເກີດຄຳຖາມ ຄັນມາເຫັນຫົວຂໍ້ເຫຼົ່ານີ້ວ່າເຮົາຊິຮູ້ໄປເຮັດຫຍັງ? ມັນກ່ຽວຂ້ອງກັບເຮົາແນວໃດ ແບບນີ້. ສະນັ້ນເຮົາເຄລຍປະເດັນນີ້ກ່ອນ ຕັ້ງແຕ່ຕອນທຳອິດນີ້ເລີຍ. ສະນັ້ນເລີ່ມ ໃຫ້ເຈົ້າເຄລຍເລີຍຊະ. ຢາກຖາມສອງຄົນນີ້ກ່ອນວ່າ ໃນຄວາມຮູ້ສຶກສ່ວນໂຕ ວິທະຍາສາດມັນແມ່ນຫຍັງ? ວິທະຍາສາດ ກໍແມ່ນ ເອົາຄວາມຄິດສ່ວນໂຕເລີຍ ບໍ່ຕ້ອງໄປອີງໃສ່ທິດສະດີໃດໆທັງນັ້ນ ບໍ່ຕ້ອງວິກິພີເດຍ ບໍ່ຕ້ອງກູເກີນ. ໃນຄວາມຄິດຂອງຂ້ອຍ ຂ້ອຍຄິດວ່າຄຳວ່າວິທະຍາສາດຫັ້ນນະ ມັນແມ່ນອີ່ຫຍັງກະຢ່າທີ່ເຮົາພິສູດໄດ້ດ້ວຍອັດຕາການວັດແທກທີ່ເປັນຫົວໜ່ວຍ ຫຼືວ່າເປັນສິ່ງທີ່ພິສູດໄດ້ແທ້ໆວ່າມັນແມ່ນເປັນຄວາມຈິງ ຫຼືບໍ່ແມ່ນຄວາມຈິງ ເອີ້ນວິທະຍາສາດນະ. ສັ້ນໆ. ສັ້ນໆ. ເອົາກະຕ່າຍ. ສຳລັບກະຕ່າຍກໍຄ້າຍໆກັນເນາະ ຄືເປັນອີ່ຫຍັງທີ່ແບບພິສູດໄດ້ ບໍ່ແມ່ນວ່າເວົ້າຂຶ້ນມາລອຍໆ. ສົມມຸດມີຄົນຍົກມາ ຫົວຂໍ້ມາວ່າ ເອີ ອັນນີ້ຂ້ອຍເຮັດນີ້ໄດ້ ນີ້ໄດ້ ຂ້ອຍໃຊ້ພະລັງຍົກຂຶ້ນມາລອຍໄດ້ ແລ້ວມີອີ່ຫຍັງມາຢັ້ງຢືນວ່າເຈົ້າ ເຈົ້າເຮັດໄດ້ແທ້? ເຮັດແທ້ໆ. ແລ້ວຄົນອື່ນຊິເຮັດໄດ້ຄືກັນບໍ່? ຄືຕ້ອງມີການພິສູດ ມີການເຮັດຢືນຢັນມາຂ້າງໃນແລ້ວວ່າມັນເປັນໄປໄດ້ແທ້ ມີການວິໄຈອ້າງອີງແລ້ວ ກໍຄືສິ່ງທີ່ເອີ້ນວ່າວິທະຍາສາດ. ມັນມີນັກວິທະຍາສາດບາງຄົນເຄີຍອ່ານປຶ້ມ ເຂົາເຈົ້າເວົ້າໄວ້ຈັ່ງຊີ້ ເຂົາເຈົ້າເວົ້າວ່າວິທະຍາສາດ ການຊິພິສູດວ່າອັນໃດທີ່ເປັນວິທະຍາສາດນີ້ນະ ເຂົາເຈົ້າບອກວ່າວິທະຍາສາດຄືສິ່ງທີ່ເຮົາສາມາດພິສູດວ່າມັນຜິດໄດ້. ເຂົ້າໃຈບໍ່? ອັນໃດທີ່ຍົກຂຶ້ນມາເປັນຂໍ້ສະເໜີແນະ ເປັນທິດສະດີ ເປັນອີ່ຫຍັງກະຢ່າຂຶ້ນມາ ແລ້ວຄັນມີຄົນສາມາດໂຕ້ແຍ້ງ ຫຼືມີຄົນສາມາດມາບອກວ່າເຈົ້າມີໂອກາດຜິດໄດ້ນະ ອັນນັ້ນແມ່ນວິທະຍາສາດເນາະ. ເພາະວ່າວິທະຍາສາດມື້ນີ້ມັນຖືກມື້ນີ້ ເຮົາອາດຈະບອກວ່າມັນຖືກດ້ວຍຂອບເຂດ ສະພາບແວດລ້ອມ ດ້ວຍຄວາມຮູ້ທີ່ເຮົາມີ ນະ ປັດຈຸບັນ ສິ່ງທີ່ເຮົາເຫັນ ແຕ່ວ່າໃນອະນາຄົດມັນອາດຈະຜິດ ຫຼືມັນອາດຈະຖືກ ແຕ່ວ່າມີຄົນມາສະເໜີວ່າມັນອາດຈະຜິດແບບນີ້ແບບນີ້ ແຕ່ຫຼັງຈາກພະຍາຍາມຫາຄວາມຜິດໃຫ້ມັນແລ້ວມັນບໍ່ຜິດ ອັນນັ້ນກໍເປັນອີກຮູບແບບໜຶ່ງ ກໍເປັນ ກັບອັນໃດທີ່ມີຄົນມາໂຕ້ແຍ້ງວ່າມັນຜິດບໍ່ໄດ້ ກໍຖືວ່າມັນຖືກ ອັນໃດທີ່ມີຄົນມາໂຕ້ແຍ້ງວ່າມັນຜິດ ເຮົາກໍພັດທະນາຫາແນວໃໝ່ ອັນນັ້ນຄືເຂົາເຈົ້າເອີ້ນວ່າວິທະຍາສາດ ວ່າຊັ້ນຊະ ຄວາມເປັນວິທະຍາສາດ. ແຕ່ວ່າທີ່ຈິງແລ້ວຄຳວ່າ science ນະ ມັນແປວ່າຄວາມຮູ້ ແລ້ວວິທະຍາສາດແບບທີ່ພາສາລາວເຮົາແປມາ ມັນໜ້າຈະເໝາະກັບຄຳວ່າ pure science ອີ່ຫຍັງປະມານນີ້ ຫຼືວ່າ exact science ອີ່ຫຍັງປະມານນີ້ ເພາະວ່າຄັນ science ແລ້ວມັນແປວ່າສາດ ຫຼືວ່າຄວາມຮູ້ອັນໃດໜຶ່ງກະຢ່າ. ປັດຈຸບັນເຮົາຊິມີອີ່ຫຍັງ ວິທະຍາສາດສັງຄົມ ເສດຖະສາດ ວິທະຍາສາດການເງິນ ເສດຖະສາດກໍເປັນວິທະຍາສາດຄືກັນ. ຫຼັງໆມາມັນກວ້າງ ມັນກວ້າງ ເພາະວ່າຫຼັງໆມາພວກສັງຄົມ ພວກເສດຖະສາດ ພວກຫຍັງກໍເລີ່ມໃຊ້ທິດສະດີ ໃຊ້ຫຼັກຄະນິດສາດອີ່ຫຍັງເຂົ້າໄປອະທິບາຍໄດ້ ແລ້ວມັນກໍເປັນແບບວ່າຈັບຕ້ອງໄດ້ ອີ່ຫຍັງແບບນີ້ໄດ້. ສະຫຼຸບແມ່ນອັນໃດທີ່ກ່ຽວກັບສາດ ສາດຢູ່ບ້ານເຮົານີ້ແມ່ນມາຈາກຄຳວ່າ science ຫວາ? ແມ່ນລະ ຄືສາດນີ້ກໍຖັກທໍ່ຂຶ້ນມາ ຍັງຊິຕໍ່ຢູ່ເນາະ ຍັງຊິຕໍ່ຢູ່ເນາະ ຍັງຊິຕໍ່ຢູ່ ໂອ້ຍ. ຄຳວ່າ science ນີ້ ຮາກສັບມັນມາຈາກພວກລາຕິນ ລາຕິນປະມານນີ້ ລາແຕັງຫວາ ແປວ່າຄວາມຮູ້ ແຕ່ວ່າຮາກສັບມັນຫັ້ນແປວ່າຄວາມຮູ້ ແຕ່ວ່າຫຼັງໆມາເຮົາກໍເອົາມາໃຊ້ເອີ້ນສິ່ງທີ່ວ່າວິທະຍາສາດນີ້ແຫຼະ ເປັນຄຳວ່າ science ໄປ. ແລ້ວບັດນີ້ວິທະຍາສາດນີ້ມັນຊິມີສອງສາຍຫຼັກໆເນາະ ສາຍໜຶ່ງເຮົາເອີ້ນວ່າ pure science pure ຄືເປັນວິທະຍາສາດທີ່ຫຸ່ນດີ ຫຸ່ນພຽວ ບໍ່ ຄວາມໝາຍແມ່ນເປັນວິທະຍາສາດທີ່ ຊິວ່າຈັ່ງໃດ ພື້ນຖານ ວິທະຍາສາດອີ່ຫຼີເນາະ ເປັນພື້ນຖານອີ່ຫຼີ ທີ່ຄົ້ນຄວ້າເລື່ອງພື້ນຖານ ແລ້ວຂັ້ນຕໍ່ມາມັນຈະເປັນເອີ້ນວ່າວິທະຍາສາດປະຍຸກ. ປະຍຸກໃສ່ຫຍັງແດ່? ປະຍຸກກໍຄືເອົາສິ່ງທີ່ຄົ້ນຄວ້າພື້ນຖານນະມາປະຍຸກເນາະ ເຮົາກໍຊິຮູ້ກັນ ເຊັ່ນວ່າພວກເອັນຈິເນຍ ພວກວິສະວະກຳ ເຫັນບໍ່ ແບບວິທະຍາສາດຄອມພິວເຕີຈັ່ງຊີ້ ກໍເປັນການປະຍຸກ ວິທະຍາສາດການແພດ ອີ່ຫຍັງແບບນີ້. ຖ້າສົມມຸດທາງຄອມເນາະ ຈະມີສາຍວິທະຍາສາດຄອມພິວເຕີ ແລ້ວກໍແຍກອີກສາຍໜຶ່ງຄືວິສະວະກຳຄອມພິວເຕີ. ແມ່ນລະ ຕົວວິສະວະກຳກໍຄືຈະເປັນວິທະຍາສາດປະຍຸກ. ແມ່ນ ພວກນີ້ຈະເປັນວິທະຍາສາດປະຍຸກ. ບັດນີ້ຫຼາຍຄົນອາດຊິງົງວ່າ ເອົາໃກ້ໆໂຕເລີຍເນາະ ວິທະຍາສາດຄອມພິວເຕີ ຫຼືວ່າຄອມພິວເຕີເອັນຈິເນຍຫຍັງຕ່າງໆເນາະ ແລ້ວມັນປະຍຸກຈາກ pure science ມາເປັນພວກຄອມພິວເຕີເອັນຈິເນຍຣິງອີ່ຫຍັງຊິໄດ້ຈັ່ງໃດ? ອາດຈະຄິດບໍ່ອອກ. ຄັນເຮົາຊິຍົກຕົວຢ່າງເນາະ ຕົວຢ່າງກໍຄືວ່າການທີ່ເຮົາຊິມາປະດິດຄອມພິວເຕີຂຶ້ນມາໃຊ້ໄດ້ນະ ເຮົາຊິບໍ່ສາມາດປະດິດໄດ້ເລີຍ ຖ້າເຮົາຂາດທິດສະດີທີ່ເປັນ pure science ແບບພື້ນຖານ ເຊັ່ນວ່າຄວາມຮູ້ກ່ຽວກັບຄື້ນແມ່ເຫຼັກໄຟຟ້າ ຄວາມຮູ້ກ່ຽວກັບເລື່ອງໂຟໂຕອີເລັກທຣິກ ຕົວນີ້ແມ່ນທິດສະດີທີ່ໄອນສະຕາຍໄດ້ໂນເບວເນາະ ຫຼືວ່າຈະເປັນຄວອນຕຳ ທິດສະດີຄວອນຕຳນີ້ມີຜົນຕໍ່ການພັດທະນາຄອມພິວເຕີທຸກມື້ນີ້ ຫຍັງປະມານນີ້. ອັນນັ້ນຄື pure science ແລ້ວພັດທະນາມາເປັນວິທະຍາສາດປະຍຸກ. ສະນັ້ນບາງເທື່ອເຮົາໄປເບິ່ງອີ່ຫຍັງກະຢ່າທີ່ເປັນ pure science ແລ້ວເຮົາຊິຮູ້ສຶກວ່າມັນໄກໂຕ ແລ້ວເຮົາຊິເບິ່ງບໍ່ເຫັນປະໂຫຍດ. ແຕ່ຄວາມຈິງແລ້ວໄອ້ພວກ pure science ຫັ້ນແຫຼະ ຄືສິ່ງທີ່ກາຍມາເປັນສິ່ງທີ່ເຮົາໃຊ້ຢູ່ອ້ອມຂ້າງ ເປັນພື້ນຖານເນາະ ຄັນຊິເວົ້າ. ແມ່ນ. ສະນັ້ນມະນຸດເຮົາເຂົາເຈົ້າກະຊິພະຍາຍາມ ຝ່າຍໜຶ່ງກະຊິຄົ້ນຄວ້າເລື່ອງ ທິດສະດີພື້ນຖານກັນໄປເລື້ອຍໆ ເພື່ອຄົ້ນຫາຄວາມຈິງ. ຍົກຕົວຢ່າງງ່າຍໆແບບນີ້ ເຮົາເຫັນນ້ຳຢູ່ໃນຈອກ ກິນ ເຮົາໄປຈັບເນາະ ຕອນນີ້ຫິວນ້ຳເນາະ ເຮົາກິນ ເຢັນບໍ່? ເຢັນ. ນ້ຳຈະອຸ່ນບໍ່? ອັນນີ້ຮ້ອນ. ເຮົາເຫັນວ່ານ້ຳມັນຮ້ອນ. ເຫັນ ເຮົາເຫັນ ຮູ້ສຶກ ເຮົາຮູ້ສຶກ. ເຮົາບໍ່ເຫັນເນາະ ເຮົາບໍ່ເຫັນ ເຮົາຮູ້ສຶກ ເຮົາບໍ່ເຫັນເນາະ ເພາະວ່າຄວາມຮ້ອນເປັນຄື້ນອິນຟາເຣດ ຕາເຮົາເບິ່ງບໍ່ໄດ້ເນາະ. ເຮົາຮູ້ສຶກວ່າມັນຮ້ອນ ແລ້ວເຮົາຖາມວ່າເປັນຫຍັງນ້ຳນີ້ມັນຈຶ່ງຮ້ອນ? ຍ້ອນວ່າມີຄົນເອົາມັນໄປຕົ້ມ. ແລ້ວເປັນຫຍັງຕົ້ມນ້ຳແລ້ວມັນຈຶ່ງຮ້ອນ? ຍ້ອນມັນມີຄວາມຮ້ອນສົ່ງໄປໃຫ້ນ້ຳ. ແລ້ວຄວາມຮ້ອນມັນສົ່ງໄປຫານ້ຳໄດ້ຈັ່ງໃດ? ມັນຊິຖາມແບບຕໍ່ໆກັນໄປຈັ່ງຊີ້ ຈົນກວ່າໄປຮອດພື້ນຖານ. ແມ່ນແຫຼະ ຈົນກວ່າຊິໄດ້ຄຳຕອບສຸດທ້າຍຂອງມັນແທ້ໆ. ແລ້ວເຮົາກໍຊິໄປຮູ້ເລື່ອງລົງເລິກ ລົງເລິກໄປເລື້ອຍໆ. ອັນນັ້ນຄືຄຳວ່າວິທະຍາສາດ. ບາງຄັ້ງເຮົາຊິຮູ້ແບບວ່າ ຮູ້ແຕ່ວ່າມັນເປັນແນວນີ້ ແຕ່ເຮົາບໍ່ຮູ້ວ່າເປັນຫຍັງມັນຈຶ່ງເປັນແນວນີ້. ໃນຂະນະດຽວກັນທີ່ເຮົາຮູ້ວ່າມັນເປັນແນວນີ້ນະ ເຮົາເອົາໄປປະຍຸກໃຊ້ໄດ້ຫຼາຍເດ້. ຍົກຕົວຢ່າງຈິງຊະເນາະ. ຂໍຍົກຕົວຢ່າງໜ້ອຍໜຶ່ງ ຕົວຢ່າງວ່າ ຕົວຢ່າງຕອນທີ່ສະໄໝເຮົາຄົ້ນພົບໄຟຟ້າ. ຄົນທີ່ຄົ້ນພົບໄຟຟ້າຍຸກທຳອິດ ຈື່ຊື່ບໍ່ໄດ້ ໜ້າຈະປະມານກິວເບີດ. ລາວຊື່ວ່າກິວເບີດ. ຄົນໃນຍຸກນັ້ນນະ ເຂົາເຈົ້າມີອຳພັນ ແອມເບີ ອັນນັ້ນ ອັນ ຊອດ ຊອດ ເຂົາເອີ້ນຫຍັງກໍ ກ້ອນຢາງໄມ້ເນາະ ຢາງໄມ້ທີ່ມັນແຂງໂຕແລ້ວ ຢາງຮາກໄມ້ ນຶກວ່າຊິຊອດໄດ້ ທີ່ມັນເປັນຢາງໄມ້ເນາະ. ຄົນຍຸກບູຮານນະ ຄົນຍຸກສະໄໝນັ້ນຫັ້ນ ເຂົາເຈົ້າຄົ້ນພົບວ່າ ແຕ່ກີ້ບໍ່ທັນມີໄຟຟ້າໃຊ້ເນາະ ເຂົາເຈົ້າຄົ້ນພົບວ່າເວລາເອົາ ຖູກັນ ເອົາແອມເບີນະ ເອົາອຳພັນນີ້ນະມາຖູກັນ ແລ້ວມັນສາມາດດູດເຈ້ຍ ຫຼືວ່າດູດພວກດ້າຍນ້ອຍໆ ທີ່ມັນເບົາໆໄດ້ ເສດຝຸ່ນ ເສດຝຸ່ນ. ແລ້ວເຂົາເຈົ້າງົງວ່າ ເອະ ມັນແມ່ນອັນດຽວກັບເຫຼັກກ້າບໍ່ ຫຼືວ່າແມ່ເຫຼັກບໍ່? ເພາະແມ່ເຫຼັກມັນດູດກັນ ແຕ່ວ່າອັນນີ້ມັນເອົາອັນນີ້ມາດູດກັນເນາະ ກໍບໍ່ຮູ້. ແລ້ວກໍມີຄົນມາສະເໜີວ່າ ຫຼາຍຄົນພະຍາຍາມອະທິບາຍ ເຂົາເຈົ້າຮູ້ວ່າມັນດູດ ແຕ່ເຂົາເຈົ້າບໍ່ຮູ້ວ່າມັນເກີດຍ້ອນຫຍັງ ມັນດູດຍ້ອນຫຍັງ. ຫຼາຍຄົນກໍອະທິບາຍ ບາງຄົນກໍສະເໜີວ່າ ມັນຍ້ອນຄວາມຮ້ອນ ເວລາເຮົາຖູກັນແລ້ວມັນຮ້ອນ. ອັນນີ້ຄືມີຄົນສະເໜີແນວຄິດຂຶ້ນມາ. ບັດນີ້ສິ່ງທີ່ວິທະຍາສາດເປັນກໍຄືຕ້ອງພິສູດວ່າມັນຜິດໄດ້ ແມ່ນຫຼືບໍ່ແມ່ນ. ມີຄົນມາຕັ້ງຄຳຖາມວ່າ ຄັນມັນເກີດຍ້ອນຄວາມຮ້ອນ ເຮົາເອົາໄປຂາງໄຟແລ້ວເປັນຫຍັງມັນບໍ່ດູດ? ນັ້ນ. ຕົກໄປ ແນວຄິດນີ້ຜິດ. ຕໍ່ມາກໍມີຄົນສະເໜີວ່າ ຍ້ອນວ່າໃນອຳພັນນີ້ມັນເປັນຮູນ້ອຍໆ ເປັນຟອງອາກາດ ແລ້ວມັນເຮັດໃຫ້ມີອາກາດ ມີລົມ ແລ້ວມັນດູດເຂົ້າໄດ້ ດູດໄດ້. ບາງຄົນກໍບອກວ່າ ຄັນມັນມີລົມແລ້ວເປັນຫຍັງເອົາມາໃກ້ໜ້າເຮົາຄືບໍ່ເຢັນ? ເນີ້ຍ ປະມານນີ້ເນາະ ຈົນມີຜູ້ໜຶ່ງລາວມາອະທິບາຍວ່າ ມັນດູດກັນນີ້ ອາດຈະຍ້ອນປະຕິກິລິຍາບາງຢ່າງ ເວລາທີ່ເອົາມາຖູກັນ ແລ້ວລາວໃຫ້ຄຳນິຍາມ ແຕ່ລາວຍັງອະທິບາຍບໍ່ໄດ້. ລາວມີແຕ່ວ່າລາວໃຫ້ຄຳນິຍາມວ່າ ປະຕິກິລິຍາການດູດກັນໂຕນີ້ນະ ຊື່ວ່າອີເລັກທຣິກ. ອີເລັກທຣິກເນາະ ບໍ່ແມ່ນເອເລັກໂຕ ບໍ່ແມ່ນ ບໍ່ແມ່ນເອເລັກໂຕ ອີເລັກທຣິກ ອີເລັກທຣິກມາຈາກຮາກພາສາພວກລາຕິນນີ້ແຫຼະເນາະ ທີ່ແປວ່າ ແອມເບີ ແປວ່າຢາງໄມ້. ສະນັ້ນຄຳວ່າ ອີເລັກທຣິກຊິຕີ້ ແປວ່າອັນໄຟຟ້ານະ ໄຟຟ້າ ມາຈາກຢາງໄມ້. ໃຊ້ກັນມາຮອດທຸກມື້ນີ້ ຄືນິຍາມໄວ້ກ່ອນ ບໍ່ຮູ້ວ່າມັນແມ່ນຫຍັງແຫຼະ ແຕ່ວ່າຂໍນິຍາມໄວ້ກ່ອນ ປະຕິກິລິຍາການຖູກັນຂອງຢາງໄມ້ ຂໍນິຍາມໄວ້ກ່ອນ. ຈົນຍຸກຕໍ່ໆມາກໍຈຶ່ງມີຄົນມາພິສູດວ່າ ມັນບໍ່ສະເພາະແຕ່ອຳພັນເດ້ ພວກອັນອື່ນມາຖູກັນ ແມ້ກະທັ່ງເຮົາເອົາໄມ້ບັນທັດມາຖູຜົມເຮົາ ມັນກໍຍັງດູດເຈ້ຍໄດ້. ແມ່ນ. ສະນັ້ນມັນຕ້ອງຈົນພັດທະນາຕໍ່ມາ ແລ້ວກໍຈຶ່ງມີຄົນມາອະທິບາຍວ່າ ໂອ້ ມັນແມ່ນໄຟຟ້າເດ້ ມີອັນອີ່ຫຍັງກໍ ເບັນຈາມິນ ແຟງຄລິນ ໄປທົດລອງ ເອົາຊອດໝາ ຊັກວາວ ຊັກວາວກາງຝົນເນາະ ໃຫ້ລອງຟ້າຜ່າເນາະ ລາວກໍຮູ້ວ່າກະແສໄຟຟ້າມັນລົງມາ ແລ້ວມັນສາມາດແລ່ນຜ່ານສົ່ງມາຫາໂລຫະທີ່ເປັນກະແຈທີ່ຫ້ອຍຢູ່ໃນເຊືອກວາວຫັ້ນໄດ້. ແຕ່ກໍຍັງບໍ່ຮູ້ຢູ່ດີວ່າກະແສໄຟຟ້າມັນມາຈັ່ງໃດ ເຮົາຊິສ້າງມັນຈັ່ງໃດ ແຕ່ວ່າຮູ້ສ່ຳນັ້ນນະ. ແຕ່ວ່າເບັນຈາມິນ ແຟງຄລິນນະ ສາມາດໄປປະຍຸກສາຍລໍ້ຟ້າໄດ້ ເອົາໄປຕິດຕັ້ງຢູ່ໂບດ ເພາະວ່າສະໄໝແຕ່ກີ້ໂບດມັນມີໄມ້ກາງເຂນນະ ໄຟມັກໄໝ້ ເພາະວ່າຟ້າຜ່າຕະຫຼອດ. ຫຼັງຈາກລາວທົດສອບອັນນັ້ນແລ້ວ ລາວກໍເລີຍຂໍເອົາໄປຕິດແບບນັ້ນ ແລ້ວກໍບໍ່ມີໄຟໄໝ້ອີກເລີຍ. ຕໍ່ມາກໍຈຶ່ງມາຮອດຍຸກອັນພວກໄມເຄິນ ຟາຣາເດ ທີ່ວ່າລອງເອົາເຮັດຂົດລວດ ເຮັດອີ່ຫຍັງເພື່ອຈຶ່ງຮູ້ຈັກສ້າງໄຟຟ້າ ແລ້ວກໍປະຍຸກຕໍ່ມາ ມັນເປັນຈັ່ງຊີ້ແຫຼະ ປະມານນີ້ ໄຟຟ້າ ຍຸກໜຶ່ງມັນຄວາມຮູ້ແນວໜຶ່ງ ຕໍ່ໆມາກໍພັດທະນາຈົນທຸກມື້ນີ້ເຮົາກໍເວົ້າໄດ້ວ່າເຮົາຂາດໄຟບໍ່ໄດ້. ອັນໄລຟ໌ຢູ່ນີ້ກໍ ຄັນບໍ່ມີໄຟຟ້າກໍໄລຟ໌ບໍ່ໄດ້. ຄົນເບິ່ງ ກໍ ແລ້ວໂຕອັນແຟງຄລິນ ເບັນຈາມິນ ແຟງຄລິນນີ້ ມັນຜູ້ດຽວກັນກັບຜູ້ທີ່ເອົາໄປຊອດໝາບໍ່? ແບບໝາລາວຕາຍແລ້ວໄຟຟ້າຊອດແລ້ວເພື່ອປຸກຊີວິດມັນຈັ່ງຊີ້ນະ. ບໍ່ແນ່ໃຈຄືກັນ ຄົນລະຄົນຕິ? ບໍ່ແນ່ໃຈຄືກັນໂຕນີ້ ວ່າເຫັນຢູ່ໃນໜັງເລີຍ. ແມ່ນວ່າ ຫຼືວ່າບໍ່ແມ່ນເທສລາອີ່ຫຍັງຕິ? ບໍ່ ບໍ່ແມ່ນ. ຍຸກຕໍ່ມາຈຶ່ງຊິແມ່ນພວກເອດິສັນ ພວກ Tesla ເອົາໄວ້ເລື່ອງນີ້ມີໂອກາດເຮົາຈຶ່ງເລົ່າລະອຽດອີກບາດໜຶ່ງ ການຄົ້ນພົບໄຟຟ້າອີ່ຫຍັງແບບນີ້. ກໍຄືສະໄໝແຕ່ກີ້ເນາະ ຄິດເບິ່ງວ່າບໍ່ມີໄຟຟ້າເລີຍຫັ້ນນະ ລະຄັນໄປເຈີອັນນີ້ເຫັນມັນດູດກັນຫັ້ນ ມັນແມ່ນຫຍັງ ແມ່ນຫຍັງ ຄັນແມ່ນເຮົາເອງ ເຮົາຍັງບໍ່ເຄີຍໃຊ້ໄຟຟ້າ ບັດນີ້ມັນກໍງົງແມ່ນບໍ່? ເຮົາຊິຈົບເລື່ອງໄຟຟ້າ ແຕ່ວ່າຊິຂໍເວົ້າຕໍ່ອີກໜ້ອຍໜຶ່ງ ເພື່ອມີຄົນສົນໃຈ ແລ້ວເຮົາຊິເອົາເປັນຫົວຂໍ້ສະເພາະເນາະ. ເຮົາຊິສັງເກດວ່າໄຟຟ້າ ເຮົາເອົາໄມ້ບັນທັດມາຖູໆ ແລ້ວມັນດູດເຈ້ຍໄດ້ນະ ແລ້ວເຫຼັກກ້າມັນກໍດູດເຫຼັກກ້ານຳກັນໄດ້. ມັນດູດຄືກັນນີ້ ມັນຄືກັນບໍ່? ແມ່ເຫຼັກກັບໄຟຟ້າ. ສຳລັບຂ້ອຍຄິດວ່າບໍ່ຄືກັນ ແຕ່ວ່າໜ້າຈະໄປທາງດຽວກັນ. ຕາມເຄີຍຮຽນມາເນາະ ຟີຊິກ ຕົ້ນກ້າເນາະ. ເອົາ ຄວາມຫວັງຂອງຕົ້ນກ້າຢູ່ນີ້ ລືມໄປແລ້ວ. ກະມັນມີຄວາມກ່ຽວພັນກັນໜ້ອຍໜຶ່ງເນາະ ເພາະວ່າກະຖ້າໃຜເຄີຍຮຽນມັດທະຍົມຈະມີບົດຮຽນພວກແມ່ເຫຼັກໄຟຟ້າ ມັນມີຄວາມກ່ຽວພັນກັນ. ແມ່ນລະ ບໍ່ໜ້ອຍເລີຍ ອັນດຽວກັນເລີຍ. ແຮງແມ່ເຫຼັກກັບແຮງໄຟຟ້າເປັນອັນດຽວກັນ. ສະນັ້ນປັດຈຸບັນນີ້ເຂົາເຈົ້າເອີ້ນວ່າແຮງແມ່ເຫຼັກໄຟຟ້າ magnetic electromagnetic force ເປັນອັນດຽວກັນເລີຍ. ແຕ່ວ່າພື້ນຖານວ່າເປັນຫຍັງມັນອັນດຽວກັນ ມື້ໜ້າຊິອະທິບາຍໃຫ້ຟັງ ວ່າມັນເປັນອັນດຽວກັນໄດ້ຈັ່ງໃດ ແລະໃຜເປັນຜູ້ຄົ້ນພົບວ່າມັນເປັນອັນດຽວກັນ. ໂອ້ ຜູ້ນີ້ດັງເນາະ ແລ້ວກໍເປັນສູດທີ່ຮຽນເສັງຢູ່ຕອນມັດທະຍົມຫັ້ນແຫຼະ. ເອົາໄວ້ຈຶ່ງເວົ້າກັນມື້ໜ້າ ຕາມກົດເກນຂອງເພິ່ນເນາະ. ສຳລັບຂ້ອຍເລື່ອງຟີຊິກຢ່າສຸມາຖາມ. ຊິປະມານນີ້. ໃຜມີຄຳຖາມກ່ຽວກັບເລື່ອງນີ້ສາມາດຖາມຕື່ມໄດ້ເນາະ ກ່ອນເຮົາຊິປ່ຽນເລື່ອງໄປເລື່ອງບິດຄອຍ. ຢາກອະທິບາຍສັ້ນໆປະມານນີ້ ໃຫ້ພໍເຫັນພາບ. ມີຄົນຖາມມາວ່າ ຜີມີແທ້ບໍ່? ໂອ້ ມີ ເອົາໄວ້ລົມກັນຕອນຜີ. ມັນຈະມີຕອນຜີ. ກະຖືວ່າສຳລັບໃຜທີ່ມີຄຳຖາມວ່າວິທະຍາສາດແມ່ນອີ່ຫຍັງເນາະ ເພາະວ່າຫົວໃຈຫຼັກຂອງໄລຟ໌ນີ້ເນາະ ແມ່ນຄືຢາກນຳສະເໜີລາຍການ Science Talk Live ເນາະ. ແມ່ນແລ້ວ. ແລ້ວກະຢາກເວົ້ານຳສະເໜີວ່າວິທະຍາສາດແມ່ນຫຍັງ ກ່ອນທີ່ເຮົາຈະໄປ ເລື່ອງຫົວຂໍ້ອື່ນໆເນາະ ໃຫ້ເຄລຍກັນ. ແລ້ວ ເວລາເຮົາເວົ້າຫົວຂໍ້ອື່ນ ເຮົາຊິເລີ່ມເຫັນພາບວ່າ ໂອ້ ມັນ ມັນກ່ຽວກັນຈັ່ງຊີ້ ມັນໜ້າສົນໃຈ ມັນກ່ຽວກັນແນວໃດ. ບາງຢ່າງມັນອາດຈະຍັງໄກໂຕເຮົາ ແຕ່ວ່າມັນໜ້າສົນໃຈນະ. ເຮົາເອົາມາເລົ່າໃນມຸມແບບໜ້າສົນໃຈ ເຮົາຊິບໍ່ເລົ່າແບບຍາກ. ເພາະວ່າວິທະຍາສາດນີ້ ເຮົາບໍ່ແມ່ນສາຍວິໄຈ. ຄັນສາຍວິຊາການນີ້ເຂົາຊິລົມກັນເປັນພາສາແບບບົດວິໄຈເນາະ ແຕ່ເຮົາຊິລົມກັນແບບພາສາມະນຸດທົ່ວໄປ ປະມານນີ້. ເຮົາເອົາມາລົມກັນແບບພາສາທົ່ວໄປ ເຮົາເອີ້ນວ່າ pop sci pop sci pop sci ເນາະ ປະມານນີ້. ໂອເຄ ໃຜມີຄຳຖາມຫຍັງຄອມເມັນເຂົ້າມາໄດ້ ແລ້ວເຮົາຈຶ່ງໄປຕອບຕອນ ມີຄົນຖາມວ່າຖາມຫຍັງໄດ້ແດ່? ຖາມເລີຍ ຖາມໄດ້ເນາະ ຖາມໄດ້ເນາະ ຖາມຫຍັງກໍໄດ້. ແລ້ວຊິຕອບຫຼືບໍ່ຕອບ ອັນ ອີກເລື່ອງໜຶ່ງ ອີກເລື່ອງໜຶ່ງ. ອັນນີ້ຄືສິດທິສ່ວນຕົວຂອງເຮົາແມ່ນບໍ່? ສິດທິຂອງພວກເຮົາເອງເນາະ ແລ້ວແຕ່ດຸນລະພິນິດຂອງພວກເຮົາເອງເນາະ. ປະມານນີ້. ສຳລັບຈອກເຮົາກໍຊິວາງໄວ້ຢູ່ຂ້າງພັດລົມຄອມເນາະ ໃຫ້ມັນອຸ່ນນະ ເພື່ອພະລັງງານຄວາມຮ້ອນມັນຈະສົ່ງໄປຫານ້ຳ. ໂອເຄເນາະ. ຄັນຖ້າວ່າບໍ່ມີຄຳຖາມ ກົດ 9 ເນາະ ເພື່ອເຄລຍໜ້າຈໍເນາະ. ເຮົາຊິເລີ່ມອັນໃໝ່ເນາະ. ຢາກໃຫ້ອະທິບາຍໃຫ້ຟັງແດ່ວ່າວິທະຍາສາດສຳຄັນຕໍ່ຊີວິດຄົນເຮົາແນວໃດ? ສຳຄັນຕໍ່ແນວໃດ? ກະດ້ານວິທະຍາສາດປະຍຸກພຸ້ນແຫຼະເນາະ. ຄັນຊິເວົ້າແລ້ວ ມັນເປັນສິ່ງທີ່ອ້ອມໂຕເຮົານະ. ຄືວິທະຍາສາດເປັນການໄປສຶກສາທຳມະຊາດທີ່ຢູ່ອ້ອມໂຕເຮົາຫັ້ນແຫຼະ ແລ້ວນຳມາ ແຕ່ວ່າເບສິກຂອງມັນແທ້ໆແມ່ນເພື່ອອະທິບາຍວ່າມັນແມ່ນຫຍັງ. ຫຼັງຈາກມີຄົນອະທິບາຍໄດ້ແລ້ວ ມັນມີຄົນເອົາມາປະຍຸກ ແລ້ວກາຍມາເປັນເຄື່ອງໃຊ້ໃນຊີວິດປະຈຳວັນນີ້ແຫຼະ. ຄັນຊິເວົ້າແລ້ວ ທຸກມື້ນີ້ເຄື່ອງໃຊ້ອ້ອມໂຕເຮົາບໍ່ມີອັນໃດທີ່ບໍ່ໄດ້ເກີດມາຈາກວິທະຍາສາດເລີຍ. ເວົ້າໄປ. ລອງຕົວຢ່າງດູ. ພະອັນນີ້ ແມ່ນ ກໍເກີດມາຈາກການຫຼໍ່ ຫຼອມ. ອໍ ແມ່ນຫວາ? ເອົ້າ ບໍ່ແມ່ນຄົນໄປບູຊາແລ້ວເປັນພະ? ຂ້ອຍເຂົ້າໃຈຜິດຕົວະຊັ້ນ. ໂອ້ ບໍ່ ພະໝາຍເຖິງພະເປັນອົງ ຫຼືພະເປັນຮູບປັ້ນ? ພະນີ້ນະ ພະໝົດນີ້ນະ ທັງເປັນໂຕ ທັງເປັນອົງ ທັງເປັນຄົນຫຍັງ. ທີ່ຄົນເຮົາກໍເກີດມາຈາກທຳມະຊາດ. ອັນນີ້ກໍເປັນການສຶກສາທຳມະຊາດຮູບແບບໜຶ່ງ ປະມານນັ້ນຊະ. ມີຫຍັງອີກ? ເມື່ອກີ້ຄິດຫຍັງອອກບໍ່ທັນເລີຍ ລືມ. ໂອເຄເນາະ. ວິທະຍາສາດກັບໄສຍະສາດ ອັນໃດເກີດກ່ອນກັນ? ມີຄຳຖາມ. ໜ້າຈະໄສຍະສາດ. ໄສຍະສາດ. ເພາະວ່າວິທະຍາສາດຫາກໍເກີດມາປະມານ ເອົາຫຼັກອີ່ຫຼີແທ້ໆນີ້ ປະມານ ບໍ່ຮອດ 500 ປີ. ແມ່ນ. ບໍ່ຮອດ 500 ປີ. ກາລີເລໂອບໍ່? ນະ ຫຼັງປະມານນັ້ນ ຄືກ່ອນໜ້ານີ້ມັນເປັນລັກສະນະຂອງປັດຊະຍາ. ຍຸກກ່ອນເປັນຫຍັງ ພວກເພລໂຕ ເປັນ ພວກອາຣິສໂຕເຕີລ ອາຣິສໂຕ ອີ່ຫຍັງປະມານນີ້. ພວກນີ້ຈະເປັນພວກປັດຊະຍາ ປັດຊະຍາຫຼາຍກວ່າ. ແມ່ນ. ແລ້ວເຂົາເຈົ້າຈະຕັ້ງຄຳຖາມ ປະມານວ່າ ເຮົານີ້ເກີດມາເຮັດຫຍັງ? ຈັກກະວານເກີດມາຈັ່ງໃດ? ແລະຕໍ່ມາຄວາມຮູ້ມັນກໍຈຶ່ງພັດທະນາ ຈິນຕະນາການມາເປັນຄຳຖາມເພື່ອຫັກລ້າງກັນ ການອະທິບາຍທາງວິທະຍາສາດ. ຄັນຊິເວົ້າກໍຍຸກກາລີເລໂອນີ້ເລີ່ມເນາະ ເລີ່ມມາ ແລ້ວກໍມາສູ່ຍຸກທີ່ມັນເລີ່ມຕື່ນໂຕ ແລ້ວກໍເລີ່ມພັດທະນາໄປໄກແທ້ກໍນິວຕັນ. ນິວຕັນເນາະ ບິດາແຫ່ງວິທະຍາສາດ. ແມ່ນແລ້ວ ປະມານນີ້. ຄຳຖາມອີກແມ່ນວ່າ ນ້ຳດື່ມຖິ້ມໄວ້ໃນລົດຕາກແດດ ດື່ມແລ້ວມີອັນຕະລາຍບໍ່? ເພິ່ນວ່າ ເຫັນຂ່າວໄທອອກ. ບໍ່ ບໍ່ອັນຕະລາຍເລີຍເນາະ. ມັນມີແຕ່ບໍ່ແຊບເນາະ. ແມ່ນແລ້ວ ເຄີຍລອງ ເຄີຍກິນຢູ່ນະ ບໍ່ຕາຍເນາະ ບໍ່ຕາຍ ບໍ່ເບື່ອ ບໍ່ເປັນຫຍັງ ແຕ່ວ່າບໍ່ແຊບ ບໍ່ແຊບ. ແຕ່ວ່າຄັນສົມມຸດວ່າເຮົາກຶກເຂົ້າປາກເຮົາຊີ້ນະ ແລ້ວປະໄວ້ຫຼາຍມື້ ອາດຈະມີແບັກທີເຣຍໄປຈະເລີນເຕີບໂຕຢູ່ຫັ້ນເນາະ. ແຕ່ວ່າອັນທີ່ເຂົາເຈົ້າແຊນີ້ ມັນອາດຈະເປັນແບບວ່າ ມັນຕາກແດດແລ້ວພລາສຕິກມັນເປື່ອຍປະສົມກັບນ້ຳ ແລ້ວເປັນມະເຮັງອີ່ຫຍັງຊີ້ ເອົາໄວ້ລົມກັນຕອນນ້ຳດື່ມເນາະ. ຮູ້ສຶກວ່າເຮົາມີຫົວຂໍ້ກ່ຽວກັບເລື່ອງນ້ຳ ນີ້ຢູ່ຕອນທີ 11 ໂມເລກຸນ ນ້ຳ. ມີຄົນຖາມວ່າກະຕ່າຍກັບໄມໂລເປັນແຟນກັນຫວາ? What? ບໍ່ແມ່ນເນາະ ກະຕ່າຍມີແຟນແລ້ວເນາະ. ໄດ້ຍິນວ່າໄມໂລຊິມາແຕ່ບໍ່ເຫັນເນາະ. ລາວມາແຕ່ເຊົ້າ ມາແລ້ວແມ່ນບໍ່? ມາຕອນເຊົ້າ. ອ່ະ ເຮົາເຄຍປະເດັນນີ້ກັນໄປກ່ອນເນາະ ໃຜມີຄຳຖາມເຮົາຈຶ່ງຕອບຄືນຫຼັງ ເພາະວ່າຢາກໄປເລື່ອງການບິດ. ບິດຫຍັງເກາະ? ບິດຄອຍ. ໝາຍຄວາມວ່າເລື່ອງວິທະຍາສາດເຮົາຢຸດເນາະ ເພາະວ່າ ແມ່ນແລ້ວ ເພາະວ່າເຮົາຍັງຊິໄດ້ລົມອີກຫຼາຍຕອນ ຍັງຊິເລື່ອງຫຼາຍ ແລະມື້ນີ້ເປັນຫົວຂໍ້ທີ່ເສີມເນາະ ເປັນແອັດອອນເຂົ້າມາ ເພາະວ່າເປັນກະແສ ຄວາມຈິງເຮົາກໍຄິດວ່າຊິເວົ້າກ່ອນໜ້ານີ້ແລ້ວເນາະ ແຕ່ວ່າພໍດີເອົາມາໃສ່ນຳກັນເລີຍຊະ. ແມ່ນແລ້ວ ໃຫ້ມັນເປັນອີ່ຫຍັງທີ່ໄປພ້ອມກັນເລີຍວ່າຊັ້ນຊະເນາະ. ແຕ່ວ່າກ່ອນຊິໄປເລື່ອງບິດຄອຍ ຂໍຊົມເຊີຍເນັດກ່ອນເນາະ ບໍ່ຫຼຸດເລີຍເນາະ ຍາວ. ຊົມເຊີຍຜູ້ໃຫ້ບໍລິການເນັດເນາະ ອັບເກຣດໃຫ້ 30 ເມັກເນາະຕອນນີ້. ຊົມເຊີຍ ຊົມເຊີຍ. ເອົາ ຍັງຢູ່ບໍ່? ຄັນຍັງຢູ່ຂໍຫົວໃຈເນາະ ຂໍຫົວໃຈລັວໆເນາະ ໃຫ້ກັບໝີເນາະ. ຫົວໃຈລັວ ໆ ແລ້ວກໍກົດ 9 ເພື່ອເຄຍໜ້າຈໍເນາະ. ເປັນຫຍັງຕ້ອງແມ່ນເລກ 9? ເອົ້າ ກະ 9 ມັນຈະໄດ້ກ້າວໄປເດ້. ວິທະຍາສາດໄດ້ອະທິບາຍໄວ້ຈັ່ງຊັ້ນໃດ໋. ຄຳວ່າກ້າວຄືກ້າວຂຶ້ນທາງໜ້າໃດ໋. ເຈົ້າເປັນຄົນວິທະຍາສາດ ເຈົ້າບໍ່ເຂົ້າໃຈຊັ້ນບໍ? ວິທະຍາສາດ ຂະໜາດຄູບາຍັງເວົ້າ. ແມ່ນໆຫວາ ແມ່ນຫວາ ແມ່ນແທ້ຫວາ ແມ່ນ ກ້າວເປັນການກ້າວໜ້າ ອະນາຄົດກ້າວໄປ. ໂອ້ ຄັນກົດ 9 ກໍແປວ່າກ້າວໄປທາງໜ້າເດ້. ໂອ້ ກ້າວແປວ່າກ້າວໄປຫົວຂໍ້ຕໍ່ໄປ. ໂອເຄ ຢ່າງໜ້ອຍກໍຍັງບໍ່ຮອດທະເລເທື່ອ. ກ້ອງເຮົາອາດຈະແລັກໆໜ້ອຍໜຶ່ງ ເພາະວ່າເຮົາໃຊ້ມືຖືຕໍ່ຜ່ານ Wi-Fi ເນາະ. ມັນກໍເລີຍ ມັນບໍ່ແມ່ນກ້ອງເວັບແຄມ ເພາະວ່າກ້ອງເວັບແຄມມັນ ກ້ອງເຮົາໃຊ້ Huawei P9 ເນາະ. ເອົາໂຄສະນາຕົວນີ້ ເອົາກັບໂຄສະນາກ່ອນ ບາງເທື່ອເພິ່ນເອົາ P10 ມາໃຫ້ເນາະ. ຢາກໄດ້ໜ່ວຍໃໝ່ກໍວ່າແດ່ Huawei ເນາະ ເອົາ P10 ມາເນາະ ດຽວຊິໂຄສະນາໃຫ້. ຄອມເຮົາໃຊ້ Asus ເນາະ ເພາະຊ່ວງນີ້ກາດຈໍ 1060 Asus ກຳລັງ ຂາດຕະຫຼາດ ຂາດຕະຫຼາດ. ໂອເຄ ສຳລັບໂປຣແກຣມການໄລຟ໌ ໃຜສົນໃຈເນາະ OBS ເປັນ Open Source ໂຫຼດໄປໃຊ້ໄດ້ຟຣີ ແຕ່ວ່າມີເວີຊັນໃຫ້ສະໜັບສະໜູນພ້ອມ ຖືວ່າໂອເຄໄດ໋. ເຮົາສາມາດໃສ່ຮູບໃສ່ອີ່ຫຍັງຕ່າງໆເນາະ ສະຫຼັບໄດ້ Professional Broadcasting ງ່າຍດີ ແບບ Open Source ງ່າຍດີ ເນາະ ງ່າຍດີ ແມ່ນລະ. ແນະນຳ ຫາກກໍເຄີຍໃຊ້ມື້ນີ້ແຫຼະ ກະເອົາໄວ້ດຽວຈັກໜ່ອຍເຮົາປັບປຸງໄປອີກ. ຂອບໃຈທ່ານເດຟາໂກເນາະ ທີ່ແນະນຳຕື່ມ. ຂອບໃຈ ຂອບໃຈທ່ານແອເດຟາໂກເນາະ ອີກເທື່ອໜຶ່ງທີ່ວ່າໃຫ້ຄຳແນະນຳໃນການເຊັດອັບໂປຣແກຣມ. ແມ່ນແລ້ວ ໂອເຄ ເລີ່ມເລີຍໝີ. ອ່ະ ເຮົາຊິລົມກັນເລື່ອງບິດຄອຍບັດນີ້ ກ່ຽວກັບຫົວຂໍ້ທີ່ເຮົາເສີມມາເປັນພິເສດໃນມື້ນີ້. ສະບຽງຊື້ມາໃຫ້ ທີມງານກິນເບິດ. ສຽງຄອບໆແຄບໆ ຄອບໆແຄບໆ ເປັນຕາແຊບຂະໜາດເນາະ. ເອົ້າ ບິດຄອຍ ບິດຄອຍ ໂອດ ຢາກໃຫ້ອະທິບາຍກ່ອນວ່າມັນມາໄດ້ຈັ່ງໃດ ມັນແມ່ນອີ່ຫຍັງ ແລ້ວເຂົາເຈົ້າຂຸດກັນຈັ່ງໃດ ຊີ້ເນາະ ເຮົາຊິໄປເທື່ອລະຂໍ້. ເຂົາບິດກັນຈັ່ງໃດ? ແມ່ນລະ. ເອົາໃຫ້ມີກ່ອນ ບິດຄອຍ ເອົາແບບພາບລວມ. ຄັນຖ້າໃຫ້ຂ້ອຍເວົ້າຄຳວ່າບິດຄອຍນີ້ ຄັນຊິເວົ້າກໍເປັນສະກຸນເງິນສະກຸນໜຶ່ງ. ຄືເງິນກີບ ເງິນໂດລາ ເງິນບາດ. ອັນນີ້ກໍເງິນບິດ ເງິນບິດຄອຍ. ບິດຄອຍ ຊື່ເງິນວ່າຊັ້ນຊະ. ແມ່ນແລ້ວ ເປັນຊື່ ບ້ານເຮົາອາດຈະຮູ້ແຕ່ຫຼັກໆວ່າແມ່ນສະກຸນເງິນບິດຄອຍ ແຕ່ຄວາມຈິງແລ້ວເຂົາເຈົ້າເອີ້ນວ່າອີ່ຫຍັງເກາະ ຄຣິບໂຕເຄີເຣນຊີ ພາສາແບບ ຊື່ທາງການມັນ ຊື່ທີ່ເປັນເຂົາເຈົ້າເອີ້ນໃນວົງການທີ່ວ່າ ຮູບແບບໃນການເຮັດວຽກຂອງມັນ. ເຊິ່ງຄຣິບໂຕເຄີເຣນຊີມັນຈະມີຫຼາຍສະກຸນເລີຍເນາະ ບໍ່ຈະເປັນພວກແຊັກ ພວກອີເທີຣຽມ ພວກອີ່ຫຍັງຕ່າງໆ ເກີດຂຶ້ນມາປານດອກເຫັດ. ແມ່ນ. ມີເບີສຄອຍອອກມາໃໝ່. ມັນກໍມີເບີສຄອຍ ມີຫຼາຍໆໂຕເລີຍແຫຼະເນາະ ເຮົານັບບໍ່ໄດ້ດອກເນາະ ຄັນຊິນັບກໍໄດ້ຢູ່ ແຕ່ຫາກບໍ່ຢາກນັບເນາະ. ແຕ່ລວມໆແລ້ວເຮົາຈັດປະເພດວ່າເປັນເງິນດິຈິຕອນ ເປັນເງິນຍຸກໃໝ່ເນາະ ເປັນຍຸກໃໝ່ ເງິນດິຈິຕອນ ກໍຄື ເປັນເງິນ cryptocurrency. ແລ້ວມັນໃຊ້ຊື້ເຄື່ອງໄດ້ແທ້ວະ? ຖາມຂ້ອຍຫວາ? ເອີ ກໍໄດ້ແຫຼະເນາະ. ຊື້ຈັ່ງໃດ? ຍັງໄປຊື້ພິດຊາຢູ່ມື້ວານນີ້. ເຮັດຈັ່ງໃດ? ເອົາ ກັບເອົາເງິນບິດຄອຍໄປແລກເປັນເງິນແທ້ ເອົາເງິນແທ້ໄປຊື້. ບໍ່ ເອົາແບບບິດຄອຍຊື້ກົງໆ ມີຢູ່ຫວາໃນໂລກນີ້? ເຫັນຂ່າວ ໃນລາວຄືຊິຍັງບໍ່ທັນມີ. ເຫັນ ໂອ້ ໃນລາວມີຄົນຮັບຊື້ຢູ່ໃດ໋ ຢູ່ໃນລາວກໍມີຄົນ ແຕ່ວ່າຊື້ເອົາເງິນຊື້ ແຕ່ວ່າເອົາໄປຊື້ສິນຄ້າຫັ້ນນະ. ກໍຢູ່ລາວຈະເປັນໃນເຄສແບບຮັບແລກຊື່ໆ ຮັບແລກເອົາເງິນ. ປະມານວ່າຂ້ອຍມີບິດຄອຍ ເຂົາໄປແລກແລ້ວເອົາເງິນອອກ. ລະຄືຢູ່ຕ່າງປະເທດເນາະ ຄືລ່າສຸດແມ່ນຂ່າວຢູ່ຍີ່ປຸ່ນ ບອກວ່າສາຍການບິນອີ່ຫຍັງຂອງຍີ່ປຸ່ນ ໂອ້ ຮອງຮັບ ໝາຍຄວາມວ່າເຈົ້າບຸກ ທຳມະດາເຈົ້າໃຊ້ບັດເຄຣດິດແມ່ນບໍ່? ແຕ່ເຈົ້າຈ່າຍເປັນບິດຄອຍເລີຍ ໄດ້. ມີບັນຊີບິດຄອຍແລ້ວເອົາເງິນ ແມ່ນ ເອົາເງິນບິດຄອຍຊື້ໄດ້. ແມ່ນ. ແລ້ວກໍມີສະຕຣີມບໍ່? ເກມ ສະຕຣີມເກມ ແລ້ວກໍພວກເວັບອື່ນໆ ມີຫຼາຍເວັບເລີຍແຫຼະ ທີ່ເປັນພວກທີ່ຂາຍເຄື່ອງອອນລາຍ ຂາຍຫຍັງ ສ່ວນໃຫຍ່ກໍເລີ່ມຫັນມາຮັບບິດຄອຍລະ. ເນາະ ກໍຖືວ່າເລີ່ມ ໂດຍສະເພາະເວັບທີ່ລຸງມັກເຂົ້າເນາະ ກໍຮັບບິດຄອຍແລ້ວບໍ່? ກໍບໍ່ຄ່ອຍມັກເຂົ້າປານໃດ. ແລ້ວເວັບໃດລະ? ບໍ່ ເວັບທີ່ລຸງເຂົ້າແລ້ວເປີດ incognito. ໂອ້ ບໍ່ຄ່ອຍໄດ້ເປີດ ເນາະ. ມັນກໍຊິເລີ່ມ ເຮົາເຫັນວ່າແນວໂນ້ມຂອງມັນເລີ່ມມີການເປີດໃຫ້ຈ່າຍບິດຄອຍໄດ້ໂດຍກົງຫຼາຍຂຶ້ນ. ແຕ່ວ່າສ່ວນໃຫຍ່ຄັນເປັນສະກຸນອື່ນຍັງຕ້ອງມາແລກເປັນບິດຄອຍແມ່ນບໍ່ ໄປຈ່າຍ. ສ່ວນໃຫຍ່ບໍລິການຕ່າງໆຈະເປີດເລີ່ມຈາກບິດຄອຍກ່ອນ. ແມ່ນ. ປະມານວ່າເປີດຮັບເງິນໂດລາ ໃຜຢາກຊື້ເຄື່ອງກໍເອົາເງິນກີບ ເອົາເງິນອີ່ຫຍັງໄປແລກເປັນໂດລາມາຊື້ ປະມານນີ້. ອັນນີ້ເຮົາກໍເອົາສະກຸນອື່ນມາແລກເປັນບິດຄອຍແລ້ວມາຊື້. ມັນຈະຕ່າງຈາກເງິນທົ່ວໄປເນາະ ຄືເຮົາມີເປັນແຄຊແມ່ນບໍ່ ເປັນເງິນເຈ້ຍ ແລ້ວບິດຄອຍກໍຄືດິຈິຕອນລ້ວນໆເລີຍແມ່ນບໍ່? ຄັນຊິເວົ້າຄຳວ່າບິດຄອຍ ມັນກໍແມ່ນເງິນຢ່າງໜຶ່ງເນາະ. ແລ້ວບັດນີ້ຄັນຊິຖາມວ່າເງິນແມ່ນຫຍັງ? ເງິນທຸກມື້ນີ້ກໍແມ່ນເຈ້ຍ ທີ່ເຮົາຈິນຕະນາການຂຶ້ນມາວ່າມັນມີມູນລະຄ່າຊື່ໆ ໃບລະ 2000 ໃບລະ 5000 ໃບລະ 500 ແລ້ວເງິນບາດ ເງິນໂດລາ ກໍມີສະກຸນເງິນທີ່ເອົາມາເປັນເຣດ ມາແລກກັນ ຂຶ້ນກັບ ໂດຍທະນາຄານກາງເປັນຄົນ ຂອງປະເທດນັ້ນໆ ເປັນຄົນຄ້ຳປະກັນຢູ່. ແມ່ນ ແລ້ວກໍມີທະນາຄານກາງຂອງທະນາຄານໂລກບໍ່ ທະນາຄານຫຍັງມາເປັນຜູ້ກຳນົດເຣດ. ແລ້ວບິດຄອຍຄືກັນ ບິດຄອຍກໍແມ່ນຕົວເລກທາງດິຈິຕອນທີ່ເຮົາຈິນຕະນາການຂຶ້ນມາວ່າມັນມີມູນລະຄ່າ ແລ້ວເອົາມາແລກກັນເປັນມູນລະຄ່າ. ແລ້ວບັດນີ້ບິດຄອຍກັບເງິນແບບທີ່ເຮົາໃຊ້ປົກກະຕິນີ້ນະ ລະບົບເງິນປັດຈຸບັນວ່າຊະ ກັບລະບົບເງິນແບບບິດຄອຍນະ ມັນຕ່າງກັນຍັງໄງ? ຄັນຊິເວົ້າແລ້ວກະຕ່າງເນາະ ເພາະວ່າລະບົບເງິນປັດຈຸບັນນີ້ ກ່ອນເຮົາຊິມີເງິນໄດ້ ເຮົາຕ້ອງເຮັດວຽກຫາເງິນແມ່ນບໍ່? ແລ້ວເງິນທີ່ມາຫັ້ນກໍຕ້ອງແມ່ນມີຜູ້ຈ່າຍໃຫ້ເຮົາ ເຊິ່ງຂັ້ນຕອນຕ່າງໆທີ່ເກີດຂຶ້ນຫັ້ນກໍຕ້ອງແມ່ນ ເອີ້ນວ່າຈັ່ງໃດ ເອົາງ່າຍໆ ຄືຢູ່ໃນໂລກດິຈິຕອນທຸກມື້ນີ້ນະ ຂ້ອຍຊິຂາຍໂປຣແກຣມ ຫຼືວ່າຂ້ອຍຊິຂາຍຈອກຊີ້ຊະ ເອົາງ່າຍໆ ຂ້ອຍຊິຂາຍຈອກ ແລ້ວກະຕ່າຍເປັນຄົນຢາກຊື້ຈອກນຳຂ້ອຍ ກະຕ່າຍຕ້ອງໂອນເງິນມາແມ່ນບໍ່? ແມ່ນ. ຂັ້ນຕອນການໂອນເງິນແມ່ນຫຍັງ? ຕ້ອງເຂົ້າທະນາຄານ. ຂ້ອຍເປັນທະນາຄານ. ເຈົ້າເປັນທະນາຄານ. ກະຕ່າຍຕ້ອງໂອນເງິນຜ່ານທະນາຄານມາ ເຈົ້າຕ້ອງມີບັນຊີ ຂ້ອຍຕ້ອງມີບັນຊີ ແລ້ວທະນາຄານຈະຮູ້ວ່າກະຕ່າຍມີເງິນໃນບັນຊີເທົ່າໃດ. ອັນນີ້ຕ້ອງຮູ້ວ່າ ໂອເຄ ຈະມີເງິນ ແລ້ວໂອນ ມາໃຫ້ ເອົາຄອຍມາ ເອົາຄອຍມາ. ເອົາເງິນມາກ່ອນ ອັນນີ້ເຄສຂອງເງິນເດ້. ເອົາເງິນມາເຂົ້າໃຫ້ຂ້ອຍກ່ອນ. ແລ້ວເຈົ້າເປັນທະນາຄານ ເຈົ້າຮູ້ວ່າ ໂອເຄ ໝໍນີ້ມີເງິນ ແລ້ວເຈົ້າຊິໂອນເງິນໃຫ້ຂ້ອຍຕອນນີ້ 5000 ກີບ. ເຈົ້າກໍສັ່ງໂອນເງິນ ທະນາຄານກໍບອກວ່າ ໂອເຄ ເຈົ້າມີເງິນໂອນໄດ້ມາບັນຊີຂ້ອຍ. ທະນາຄານກໍຕ້ອງເປັນຜູ້ຢືນຢັນແມ່ນບໍ່? ແລ້ວບັດນີ້ຂ້ອຍກໍຕ້ອງຮູ້ວ່າ ເອີຍ ໝໍນີ້ມັນໂອນແທ້ບໍ່ວະ? ຂ້ອຍກໍໄປຖາມທະນາຄານ ມັນໂອນແທ້ບໍ່? ໂອນແມ່ນບໍ່? ຂ້ອຍກໍສົ່ງເຄື່ອງໄປໃຫ້ ກະຕ່າຍກໍໄດ້ເຄື່ອງ ຈົບ. ໝາຍຄວາມວ່າທະນາຄານເປັນຜູ້ຢືນຢັນໃນການໂອນເງິນຄັ້ງນັ້ນ. ແລ້ວໃນສ່ວນຂອງບິດຄອຍກໍຄື ຄົນທີ່ໂອນເງິນແມ່ນບໍ່ມີສ່ວນກາງເປັນຜູ້ ບໍ່ມີສ່ວນກາງ. ເອົາແບບນີ້ ເອົາໃຫ້ມີອະທິບາຍຊະ ຂ້ອຍອະທິບາຍສັບສົນນະ. ຄອນເຊັບລວມໆ ຈິນຕະນາການວ່າ ສົມມຸດວ່າເຮົາຢູ່ນຳກັນ ຕອນນີ້ເຮົາມີຈັກຄົນຢູ່ນຳກັນ? ເອົາລະບົບປັດຈຸບັນກ່ອນບໍ່? ສີ່ຄົນເນາະ. ບໍ່ໄດ້ນັບຜິດເດ້ເນາະ ສີ່ ມີຜູ້ໜຶ່ງຢູ່ຂ້າງນອກ ບໍ່ໄດ້ຢູ່ໃນກ້ອງ. ບອບบี้ ຂໍສຽງບອບบี้ ນະ. ເຮໂລ. ສົມມຸດເຮົາມີສີ່ຄົນ ຕອນນີ້ຂ້ອຍເປັນ ເອີ້ນວ່າຂ້ອຍເປັນຫົວໂປ່ ເປັນທະນາຄານ. ເປັນທະນາຄານ. ລະບົບຮູບແບບເງິນແບບເກົ່າເນາະ ເຮົາຈະມີທະນາຄານເປັນຕົວກາງ. ຂ້ອຍເປັນທະນາຄານ ກະຕ່າຍເອົາເງິນມາຝາກນຳຂ້ອຍ ໂອດເອົາເງິນມາຝາກນຳຂ້ອຍ ບອບบี้ເອົາເງິນມາຝາກນຳຂ້ອຍ. ແມ່ນແລ້ວ. ຂ້ອຍເປັນຜູ້ບັນທຶກໄວ້. ໂອດນີ້ຝາກໄວ້ 1000 ກີບ, ກະຕ່າຍຝາກໄວ້ 1500, ບອບບີ້ຝາກໄວ້ 2000. ບອບບີ້ນີ້ຊິຊື້ເຄື່ອງນຳໂອດ, ບອບບີ້ກະແຈ້ງມາທະນາຄານວ່າ ຊິໂອນເງິນໃຫ້ໂອດ 1000 ກີບເດີ. ຂ້ອຍກະບັນທຶກວ່າ ບອບບີ້ຕ້ອງການເອົາເງິນອອກມາໂອນໃຫ້ໂອດ 1000 ກີບ ແລ້ວກະແຈ້ງໂອດໄປເນາະ ວ່າຊິມີເງິນໂອນໃຫ້. ໂອດໄດ້ເງິນປຶບ ໂອດກະຄອນເຟີມບອກວ່າໄດ້ຮັບເງິນແລ້ວ, ຂ້ອຍກະບັນທຶກວ່າໄດ້ຮັບແລ້ວ. ທຸກຢ່າງຈະຢູ່ທີ່ທະນາຄານຄົນດຽວ, ຂ້ອຍເປັນຄົນຖືປຶ້ມບັນທຶກມັນຊະ. ແລ້ວບາດນີ້ ຄັນສົມມຸດຮູບແບບໂຕນີ້ກະຄືວ່າທະນາຄານນີ້ຕ້ອງໄດ້ມີລະບົບ security ທີ່ຂັ້ນສູງຂັ້ນເທບ, ຕ້ອງໄດ້ລົງທຶນໃນການເຮັດລະບົບເບື້ອງຫຼັງ. ເພາະວ່າຄັນສົມມຸດວ່າປຶ້ມບັນທຶກໂຕນີ້ນະ ຖືກລັກໄປໄດ້ນະ ຈິບຫາຍເລີຍເນາະ. ສົມມຸດມີຄົນສາມາດເຂົ້າມາແກ້ໄຂ ເຂົ້າມາຈັດການ ສົມມຸດວ່າບອບບີ້ ເອົາແບບຕໍ່ເມື່ອກີ້ເນາະ, ບອບບີ້ແຈ້ງມາຈາກທະນາຄານວ່າຊິໂອນເງິນໃຫ້ໂອດ 1000 ກີບ. ແລ້ວບາດນີ້ກະຕ່າຍເຂົ້າມາ ກະຕ່າຍມາລັກແກ້ໄຂບົດບັນທຶກ ແທນທີ່ຊິໂອນໃຫ້ໂອດ ໂອນໃຫ້ຕົວເອງຊີ້ ກະຖືວ່າຜິດພາດ, ໂອດກະບໍ່ໄດ້ເງິນ, ບອບບີ້ກະເສຍເງິນໄປໂດຍທີ່ບໍ່ຮອດຄົນທີ່ຢາກຈ່າຍໃຫ້. ຫຼືບໍ່ກະປະມານວ່າ ແທນທີ່ຊິໂອນເງິນໄປ 1000 ກີບ ເປັນໂອນເງິນລົບ 1000 ກີບ. ສູນເສຍຫາຍໄປ ກາຍເປັນວ່າຜູ້ໂອນນັ້ນໄດ້ເງິນຄືນມາ. ອີ່ຫຍັງປະມານນີ້. ແລ້ວຄັນສົມມຸດວ່າລະບົບທະນາຄານຖືກແຮັກໄດ້ຫຍັງຊີ້ເນາະ ກະຜູ້ທີ່ຖືບັນຊີຢູ່ກະບໍ່ໄດ້ຮູ້ເນາະ, ເຮົາອາດຈະ ເພາະວ່າບັນທຶກຢູ່ຈຸດດຽວ. ບາດນີ້ຄອນເຊັບຂອງບິດຄອຍແມ່ນໃຜເຮັດ? ມີຄຳຖາມມາຢູ່ພໍດີເນາະ ວ່າແມ່ນໃຜເປັນຄົນສ້າງບິດຄອຍ? ໃນທີ່ເຮົາຮູ້ກັນເນາະ ບິດຄອຍແມ່ນຄົນຜູ້ໜຶ່ງສ້າງຂຶ້ນມາ. ບໍ່ຮູ້ວ່າແມ່ນຄົນ ບໍ່ຮູ້ວ່າແມ່ນຄົນຫຼືອີ່ຫຍັງ. ບໍ່ຮູ້ວ່າແມ່ນຄົນ ຫຼືວ່າແມ່ນມະນຸດຕ່າງດາວມາພອຍໃຫ້ເຮົາ ເພື່ອໃຫ້ເຮົາໄປສູ່ຍຸກໃໝ່ຂອງການໃຊ້ເງິນຫັ້ນນະ. ແລ້ວລາວໃສ່ຊື່ຂອງລາວວ່າຊາໂຕຊິ. ຊື່ອອກຄ້າຍໆລາວເນາະ. ແຕ່ວ່າບໍ່ແມ່ນຮາໂຕລິເດ້. ຍີ່ປຸ່ນເນາະ. ອອກແນວຍີ່ປຸ່ນ ແຕ່ບໍ່ຮູ້ວ່າແມ່ນຄົນຍີ່ປຸ່ນບໍ່. ບໍ່ຮູ້. ແມ່ນ. ແຕ່ວ່າຊື່ທຳອິດທີ່ເປັນຄົນເຮັດບິດຄອຍນະ ໂຄດເນມຂອງເພິ່ນ. ເປັນຊື່ຢູ່ໃນອິນເຕີເນັດ ບໍ່ມີໃຜເຄີຍເຫັນໜ້າ ບໍ່ມີໃຜເຄີຍເຫັນຕົວຕົນ. ເຊິ່ງຕອນນີ້ກະມີຄົນທີ່ຄິດວ່າເປັນຄົນຍີ່ປຸ່ນ ເພາະວ່າຊື່ຄືຍີ່ປຸ່ນ ແຕ່ວ່າເຮົາກະຄອນເຟີມບໍ່ໄດ້ວ່າແມ່ນໃຜ ແລ້ວແມ່ນອົງກອນໃດ ເພາະວ່າຄິດວ່າອັລກໍຣິທຶມ ຫຼືວ່າໂຄງສ້າງຂອງລະບົບນີ້ ລະດັບນີ້ ຄິດວ່າບໍ່ແມ່ນຄົນຜູ້ດຽວແນ່ນອນ. ແມ່ນ. ຄັນຖ້າແມ່ນຄົນຜູ້ດຽວກໍໜ້າຈະແມ່ນມະນຸດຕ່າງດາວນັ້ນແຫຼະ. ແມ່ນລະ ໜ້າຈະລະດັບອັດສະລິຍະເລີຍ ເຊີນໄປເອົາໂນເບວເລີຍ. ປະມານນີ້. ບາດນີ້ ເມື່ອກີ້ເຮົາເວົ້າຄອນເຊັບຂອງລະບົບການເງິນແບບເກົ່າ. ບາດນີ້ເຮົາເບິ່ງຄອນເຊັບຂອງບິດຄອຍ. ຂອງບິດຄອຍນີ້ ຈາກທີ່ວ່າເຮົາມີປຶ້ມບັນທຶກເຫຼັ້ມດຽວ ຢູ່ກັບຄົນທີ່ເປັນຕົວກາງ, ເຮົາປ່ຽນຈາກບໍ່ມີຕົວກາງ ແລ້ວທຸກຄົນຖືປຶ້ມ. ບອບບີ້ສັ່ງຈ່າຍເງິນໃຫ້ໂອດ, ປຶ້ມຕ່າຍກໍໄດ້ບັນທຶກວ່າບອບບີ້ຈ່າຍໃຫ້ໂອດ, ປຶ້ມໝີກໍໄດ້ບັນທຶກວ່າໄດ້ຈ່າຍໃຫ້ໂອດ. ທຸກຄົນບັນທຶກເລີຍເນາະ, ບັນທຶກ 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 ໝາຍຄວາມວ່ານຳກັນ. ກະຕ່າຍຈະຊື້ຈອກນຳຂ້ອຍ, ກັບມາລູບເກົ່າ. ແລ້ວກະຕ່າຍຊິໂອນບິດຄອຍໃຫ້ຂ້ອຍ. ກະຕ່າຍບອກວ່າ ຂ້ອຍຊິໂອນລະເດີ. ທຸກຄົນຈົດແມ່ນບໍ່? ທຸກຄົນກໍມາຈົດ. ໂອນເທົ່າໃດນະ? ຫຼັງຈາກຈົດແລ້ວຢືນຢັນ ໂອເຄ ຈ່າຍແທ້. ເງິນ ເອົາເຄື່ອງໄປ. ຕ່າງຈາກຕົວເກົ່າທີ່ວ່າທະນາຄານຈະເປັນ ຢູ່ທາງກາງຢ່າງດຽວ ແລະຕົ້ນທຶນໃນການເຮັດທະນາຄານຈະສູງ ເພາະວ່າເຈົ້າຕ້ອງເຮັດ security ຢ່າງປອດໄພ. ບາດນີ້ເມື່ອມັນກະຈາຍໄປຢູ່ນຳທຸກຄົນ ເຮັດໃຫ້ຄວາມປອດໄພມັນສູງ. ມັນສູງຢູ່ບ່ອນວ່າ ຄັນສົມມຸດມີແຮັກເກີຢາກແຮັກ ຈາກທີ່ເຄີຍແຮັກເຂົ້າສູນກາງຈຸດດຽວ ເຈົ້າຕ້ອງແຮັກທຸກຈຸດເລີຍເນາະ. ຄືມັນຈະກະຈາຍ ຕ້ອງແຮັກຕ່າຍ ແຮັກໝີ ແຮັກໂອດ ແຮັກບອບບີ້ເນາະ. ຫຼືວ່າຄັນເອົາຕາມຄອນເຊັບແທ້ ຕ້ອງແຮັກໃຫ້ໄດ້ປະມານ 51 ເປີເຊັນ. 51 ເປີເຊັນ. ຄືໃຫ້ຫຼາຍກວ່າອີກສ່ວນໜຶ່ງ ແລ້ວທຸກຢ່າງມັນຈະຄອນເຟີມມາເປັນຕາມຕົວທີ່ຫຼາຍກວ່າ. ເຊິ່ງມັນຍາກຫຼາຍເດ້ ການທີ່ຈະແຮັກໃຫ້ມັນໄດ້ທຸກ ເຂົາເອີ້ນວ່າເປັນບລັອກເນາະ. ເປັນໄປໄດ້ຍາກ. ເປັນບລັອກ ເປັນໄປໄດ້ຍາກ. ແລ້ວບາດນີ້ ການທີ່ວ່າເຮົາຊິບັນທຶກເນາະ ຫຼືວ່າການຊິແຮັກນີ້ນະ ມັນຕ້ອງໄດ້ໃຊ້ພະລັງການປະມວນຜົນທີ່ຂ້ອນຂ້າງສູງ. ແລ້ວໂດຍສະເລ່ຍແລ້ວ ການປະມວນຜົນບລັອກໜຶ່ງນີ້ ເຮົາໃຊ້ເວລາດົນບໍ່? ເທົ່າທີ່ອ່ານມາ ເຂົາເຈົ້າບອກວ່າໜຶ່ງບລັອກຈະໃຊ້ເວລາປະມານ 10 ນາທີ. ເຊິ່ງຂ້ອຍກໍຍັງບໍ່ໄດ້ໄປອ່ານອັລກໍຣິທຶມທີ່ຊັບຊ້ອນຂອງມັນວ່າ ມັນເຮັດຈັ່ງໃດໃຫ້ໄດ້ພາຍໃນ 10 ນາທີ. ເພາະວ່າຈາກທີ່ອ່ານມາ ມັນບອກວ່າໜຶ່ງບລັອກຈະໃຊ້ເວລາ 10 ນາທີໃນການຄອນເຟີມ, ເຖິງແມ່ນວ່າຄອມພິວເຕີ ຫຼື ກຳລັງປະມວນຜົນຈະເກັ່ງຂຶ້ນກໍຕາມ, ອັລກໍຣິທຶມຈະຖືກປັບເພື່ອໃຫ້ ມັນຍາກຂຶ້ນສະເໝີ. ຍາກຂຶ້ນ ແລ້ວເຮັດໃຫ້ການຄອນເຟີມຢູ່ໃນ 10 ນາທີທຸກເທື່ອ. ສະນັ້ນລອງຈິນຕະນາການວ່າ ສົມມຸດວ່າຄົນທັງໂລກນີ້ຖືບັນຊີບິດຄອຍຢູ່ 10 ລ້ານບັນຊີ, ຄັນຊິໄປແຮັກ ບັນຊີລະ 10 ນາທີແມ່ນບໍ່? ແມ່ນວ່າບລັອກລະ 10 ນາທີເດ້. ມັນບໍ່ແມ່ນຈັ່ງຊັ້ນໃດ. ອັນນີ້ບລັອກໜຶ່ງໝາຍເຖິງໜຶ່ງ transaction. ໜຶ່ງການ ແລ້ວບັດນີ້ຄັນສົມມຸດແຕ່ລະມື້ມີ 10 ລ້ານຄົນ ແຕ່ລະຄົນກະຄົນລະສອງ transaction ກະ ໂອ້ ຈຳນວນມະຫາສານເລີຍ. ໝາຍຄວາມວ່າເຮົາຕັດເລື່ອງແຮັກອອກໄປເລີຍນະ. ເພາະວ່າທຸກຄົນມັນຄອນເຟີມນຳກັນໄດ້ຢູ່ແລ້ວ. ເອົາງ່າຍໆຄືເຈົ້າຂີ່ລົດຕຳຄົນຢູ່ກາງບຸນທາດຫຼວງນີ້ນະ ເຈົ້າໄປບອກຄົນອື່ນວ່າບໍ່ເຫັນບໍ່ໄດ້. ທຸກຄົນຮູ້ໝົດ. ປະມານນັ້ນ. ແຕ່ວ່າຮູ້ໃນທີ່ນີ້ແມ່ນຮູ້ໝາຍເຖິງວ່າລະຫັດ ຫຼືວ່າມັນຈະເປັນການເຂົ້າລະຫັດໄປບັນທຶກຢູ່ໃນຂອງແຕ່ລະຄົນ. ແຕ່ວ່າເຮົາບໍ່ສາມາດເບິ່ງໄດ້ໃດ. ສົມມຸດວ່າກະຕ່າຍຈ່າຍເງິນໃຫ້ໂອດ ຢູ່ໃນປຶ້ມຂ້ອຍນີ້ບັນທຶກຢູ່ ແຕ່ວ່າຂ້ອຍໄປພີເບິ່ງບໍ່ໄດ້ວ່າກະຕ່າຍຈ່າຍໃຫ້ໂອດ. ອັນນັ້ນເປັນຄວາມລັບເນາະ ແຕ່ວ່າມັນຖືກບັນທຶກໄວ້. ຖືກບັນທຶກໄວ້ ແລ້ວອີກຢ່າງໜຶ່ງບັນຊີກໍບໍ່ໄດ້ອອກຊື່ອີກໃດ. ບໍ່ຮູ້ອີກ. ມັນເປັນແຮັຊເນາະ ເປັນລະຫັດ SHA-256. ປະມານນີ້ ກໍຖືວ່າອັນນັ້ນ. ແລ້ວບັດນີ້ ອັນໂຕທີ່ເຂົາເຈົ້າວ່າຂຸດນີ້ເດ້ ຄືຄຳຖາມຕໍ່ມາຄືວ່າ ແລ້ວບິດຄອຍມັນມີມູນຄ່າເທົ່າໃດ? ຢ່າງສົມມຸດເຮົາສົມມຸດຕົວເລກຂຶ້ນມາ ແລ້ວມັນຊິມີຂໍ້ຈຳກັດຈັ່ງໃດ? ສົມມຸດຂ້ອຍຢາກລວຍ ຂ້ອຍກໍເອົາມາກຳນົດໄປ 1000 ລ້ານບິດຄອຍເລີຍໄດ້ບໍ່ຈັ່ງຊີ້? ມັນກະມີ ເຂົາເຈົ້າເອີ້ນວ່າຈັ່ງໃດ ຄ້າຍໆຄືເຮົາຢາກໄດ້ຄຳຫັ້ນແຫຼະເນາະ. ເຮົາອຸປະມາ ເຮົາຈິນຕະນາການເອງ ເຮົາຄິດໄປເອງວ່າ ຄຳນີ້ນະເປັນວັດຖຸມີຄ່າທີ່ຫາຍາກ. ແຕ່ຫາຍາກແທ້ເດ້. ຫາຍາກ ຫາຍາກຢູ່ໃນໂລກ ຕ້ອງໄດ້ຂຸດ ຕ້ອງໄດ້ອີຫຍັງ ເຂົາເຈົ້າສະກັດເອົາ ອອກຈາກໝາກຫີນ ອອກຈາກຫຍັງຕ່າງໆ ເພື່ອມາເປັນແຮ່ຄຳ. ແລ້ວບິດຄອຍຄືກັນ ເຂົາເຈົ້າກໍຈິນຕະນາການຂຶ້ນມາວ່າມັນເປັນແຮັຊທີ່ແກະລະຫັດຍາກ ຫຼືວ່າເປັນອີ່ຫຍັງທີ່ເກີດຂຶ້ນມາຍາກ. ອໍ ສະແດງວ່າບໍ່ແມ່ນວ່າປ້ອນເຂົ້າໄປລະບົບ. ບໍ່ແມ່ນວ່າຂ້ອຍແຣນດອມເລກຂຶ້ນມາຕົວໃດຕົວໜຶ່ງ ແລ້ວຂ້ອຍຊິໄດ້ເປັນມູນລະຄ່າເງິນ. ອໍ ນຶກວ່າໝໍຊາໂຕຊິກຳນົດເອົາວ່າເງິນບິດຄອຍນີ້ຕ້ອງມີແຕ່ 1000 ລ້ານ ແລ້ວຈົບ. ບໍ່ແມ່ນ. ບໍ່ແມ່ນ. ມັນຈະເລີ່ມມາຈາກວ່າກຳນົດຄ່າໃນການປະມວນຜົນຂຶ້ນມາ ແລ້ວໃຜຢາກໄດ້ຕ້ອງໄປປະມວນຜົນບໍ່ ຫຼືຍັງໄງ? ເຂົາເຈົ້າເອີ້ນວ່າ ຊິວ່າຈັ່ງໃດ ກໍຄືທີ່ເຮົາເວົ້າກັນໄປນະ ກ່ອນໜ້ານີ້ເນາະ ວ່າເຮົາໃຊ້ທະນາຄານເປັນສ່ວນກາງ ເຮົາເສຍຄ່າທຳນຽມໃຫ້ທະນາຄານ. ເຊັ່ນວ່າ ຂ້ອຍຢາກໄປຝາກເງິນ ຂ້ອຍຢາກໄປອີ່ຫຍັງຕ່າງໆ ຂ້ອຍກໍເສຍຄ່າທຳນຽມແມ່ນບໍ່? ຂ້ອຍຢາກຮູ້ວ່າຂ້ອຍໂອນເງິນໃຫ້ໃຜ ປະຫວັດການ transaction ແນວໃດ ຂ້ອຍກໍຕ້ອງໄດ້ເສຍເງິນເພື່ອເບິ່ງ transaction ຂອງຕົວເອງ. ໂອ້ ນີ້ເຕັມຈໍ. ແລ້ວບັດນີ້ ຢາກເບລີໆເນາະກ້ອງ. ໃນສ່ວນຂອງບິດຄອຍກໍຄື ມັນຕ້ອງໃຫ້ທຸກຄົນມາຄອນເຟີມໃຫ້. ບັດນີ້ການຄອນເຟີມກໍຄືຕ້ອງໃຊ້ກຳລັງໃນການປະມວນຜົນສູງ. ສະນັ້ນ ຢູ່ບໍ່ຢູ່ຂ້ອຍມີກາດຈໍ ຫຼືວ່າຂ້ອຍມີ CPU ທີ່ແຮງ ໂຕປະມວນຜົນນີ້ແຮງ. ແລ້ວຂ້ອຍໃຊ້ເຮັດວຽກຂອງຂ້ອຍຢູ່ດີໆນະ ເຮັດກຣາຟິກ ເຮັດຕັດຕໍ່ວິດີໂອຢູ່ດີໆ ແລ້ວຂ້ອຍຊິໄປເປີດໃຫ້ມັນ ໃຫ້ເຈົ້າປະມວນຜົນເພື່ອຫຍັງ ແມ່ນບໍ່? ສະນັ້ນມັນກໍເລີຍມີ ເຂົາເຈົ້າເອີ້ນວ່າລາງວັນສຳລັບຜູ້ທີ່ມາຊ່ອຍໃນການປະມວນຜົນ ມາຊ່ອຍໃນການຄອນເຟີມວ່າຊັ້ນຊະ. ອໍ ໝາຍຄວາມວ່າການບັນທຶກແຕ່ລະຄັ້ງທີ່ເກີດຂຶ້ນໃນ transaction ຂອງລະບົບບິດຄອຍເນາະ ມັນຈະຕ້ອງໃຊ້ພະລັງປະມວນຜົນທີ່ສູງ. ແລ້ວໃນເມື່ອວ່າລະບົບບິດຄອຍມັນບໍ່ມີສູນກາງທີ່ຜູ້ໜຶ່ງມາລົງທຶນເຮັດລະບົບປະມວນຜົນ ມັນສະນັ້ນຕ້ອງໃຫ້ທຸກຄົນມາຊ່ອຍກັນປະມວນຜົນ ແລ້ວໃຜທີ່ປະມວນຜົນໄດ້ຫຼາຍ ໄດ້ໄວກວ່າໝູ່ ຈະໄດ້ລາງວັນ ໄດ້ລາງວັນເປັນເງິນ ເປັນບິດຄອຍ ເປັນບິດຄອຍນັ້ນລະ ຈຶ່ງ ເປີເຊັນ ຈຶ່ງເກີດການແຂ່ງຂັນກັນຂຸດເນາະ ເຂົາເອີ້ນວ່າການເຮັດ mining ເນາະ ການຂຸດບິດຄອຍ. ມັນຄືສະໄໝແຕ່ກີ້ຫັ້ນ ປະມານວ່າ ອ້າວ ບິດຄອຍນີ້ຍັງບໍ່ມີຄົນຮູ້ຈັກຫຼາຍ ໝີກໍໄປຊື້ກາດຈໍມາ ຫຼືວ່າໄປຊື້ເຄື່ອງຂຸດມາ ຂ້ອຍຂຸດແຮງ ຂ້ອຍຄອນເຟີມໄດ້ ກໍແປວ່າຂ້ອຍໄດ້ເປີເຊັນ ໄດ້ຫຼາຍ ເປີເຊັນຈາກການ transaction ແຕ່ວ່າບັງເອີນວ່າມີບໍລິສັດທີ່ໃຫຍ່ກວ່າເຈົ້າ ຂ້ອຍມີກຳລັງຜະລິດ ຂ້ອຍຜະລິດເຄື່ອງເອງ ຂ້ອຍມາຂຸດ ມີເງິນຫຼາຍລ້ານດອນ ຈັ່ງຊີ້ ມີເງິນຫຼາຍລ້ານ ຂ້ອຍມາຂຸດເອງ ເຈົ້າກໍບໍ່ແພ້ແມ່ນບໍ່ ກຳລັງເຈົ້າໜ້ອຍ. ສະນັ້ນມັນກໍເລີຍເກີດເປັນ ເຂົາເຈົ້າເອີ້ນວ່າເປັນພູ ເປັນໜອງນ້ຳ ແລ້ວໄອ້ພວກມາກອກມາແກັກ ຂ້ອຍມີກາດຈໍອັນດຽວ ຂ້ອຍມີກາດຈໍສອງອັນ ຫຼືວ່າຂ້ອຍມີເຄື່ອງໃຫຍ່ໆ ມາລວມກັນ ເພື່ອໄປແຂ່ງກັບຜູ້ອື່ນ. ບອກວ່າ ໂອເຄ transaction ນີ້ເຂົ້າມາແລ້ວ ໄອ້ໂຕຜູ້ຫັ້ນນະຈະເປັນຜູ້ໄປ request job ມາ ແລ້ວບອກວ່າ ໂອເຄ hash ໂຕນີ້ນີ້ ມາຊ່ອຍກັນແກະ ໂດຍການແຊຊັບພະຍາກອນຂອງແຕ່ລະຄົນນີ້ໄປແກະ ແກະໄດ້ປຶບ ກໍບອກວ່າ ໂອເຄ ເຮົາແກະໄດ້ ເຮົາປັນກັນຕາມກຳລັງ ທີ່ຕົວເອງຊ່ອຍໝູ່ໄດ້. ສົມມຸດວ່າ ຄືກຳລັງມັນຈະເອີ້ນເປັນ megahash ບໍ ເປັນໂຊນບໍ ຫຍັງຈັກຢ່າງ. ສະແດງວ່າທຸກ transaction ທີ່ອອກມາຈະຖືກສົ່ງມາປະມວນຜົນ ໃຜປະມວນ transaction ຕົວນີ້ໄດ້ກ່ອນ ກໍໄດ້ລັອດນີ້ໄປ ມີລັອດໃໝ່ມາກໍປະມວນ ລັອດໃໝ່ມາປະມວນ ປະມວນ ປະມວນ. ແມ່ນແລ້ວ. ຈະເປັນລັກສະນະນີ້ ຍາດກັນ ຊ່ອຍກັນຄອນເຟີມ ຍາດກັນແຂ່ງເນາະ. ອັນນັ້ນຄືຫຼັກການຄ່າວໆໃນການຂຸດ ເຊິ່ງເຮົາກໍລົງເລິກຫຼາຍບໍ່ໄດ້ດອກ. ແມ່ນແລ້ວ ໃຜສົນໃຈອີ່ຫຼີກໍ ຕ້ອງໄດ້ໄປສຶກສາອີກບາດໜຶ່ງ. ສຶກສາເນາະ ຫຼືວ່າປຶກສາກໍໄດ້ ເອົາ ແຕ່ວ່າເຮົາລົມກັນຕອນນີ້ຄືຊິບໍ່ເຄລຍດອກ. ແຕ່ວ່າຖິ້ມລິງໃຫ້ອັນຕາມຫຼັງເນາະ. ແມ່ນ. ດຽວເຮົາແຊລິງໃນເພຈໃຫ້. ປະມານນີ້ ນັ້ນກໍຄືຄອນເຊັບຂອງບິດຄອຍ ແລ້ວກໍການຂຸດ ຫຼືວ່າຫາເງິນຈາກບິດຄອຍ. ແຕ່ວ່າອີກຮູບແບບໜຶ່ງ ເຮົາສາມາດເອົາເງິນແທ້ໄປຊື້ບິດຄອຍໄດ້ແມ່ນບໍ່? ຊື້ໄດ້. ກໍຄືອັດຕາແລກປ່ຽນທົ່ວໄປເລີຍ. ເພາະວ່າໃນການ ຄັນຊັ້ນຂໍເວົ້າເລື່ອງການເຮັດຈັ່ງໃດວ່າຊິໄດ້ເງິນຈາກ ຊິໄດ້ບິດຄອຍມາຄອບຄອງວ່າຊັ້ນຊະເນາະ. ວິທີທີ່ງ່າຍທີ່ສຸດກໍຄື ເຈົ້າເອົາເງິນແທ້ໄປຊື້ເລີຍບິດຄອຍ. ສົມມຸດວ່າຂ້ອຍນີ້ນະ ມີບິດຄອຍແລ້ວ ເຈົ້າບໍ່ມີ ແລ້ວກໍມັນຈະມີເຣດຢູ່ ເຣດກາງເນາະ. ຄືປັດຈຸບັນນີ້ກໍປະມານ 2,000 ກວ່າດອນ. ເປັນຄືອັດຕາເງິນເນາະ. ເຈົ້າຢາກໄດ້ 1 ບິດຄອຍ ເຈົ້າເອົາເງິນ ໂອນເງິນມາໃຫ້ຂ້ອຍເລີຍ ເງິນສົດນີ້ ຂ້ອຍຈະໂອນເງິນບິດຄອຍ 2,400 ດອນເນາະ ລາຄາລ່າສຸດປະມານນີ້. ໂອນເງິນໃຫ້ໂອດໄປ 2,400 ໄດ້ມາ 1 ບິດຄອຍ. ຊິເອົາໄປໃຊ້ຫຍັງກໍຢ່າ ຫຼືຊິເອົາໄວ້ເກັງກຳໄລຄ້າຍໆຫຼິ້ນຫຸ້ນ. ເຊັ່ນວ່າຊື້ມາມື້ນີ້ 2,400 ບາງເທື່ອມື້ອື່ນລາຄາມັນຂຶ້ນເປັນ 3,000 ກໍເອົາ ຢາກໄດ້ເງິນກໍຂາຍ ຫຼືຊິເກັບໄວ້ຕໍ່ ເກັງກຳໄລຕໍ່ ແບບນີ້ກໍໄດ້. ສະແດງວ່າຮູບແບບການຫາເງິນຈາກບິດຄອຍນີ້ ມັນໜ້າຊິມີສອງຮູບແບບໃຫຍ່ໆ ແມ່ນບໍ່? ມີຫຼາຍຮູບແບບເລີຍ. ຄືທີ່ເຂົາເຈົ້າມັກເຮັດຢູ່ດຽວນີ້ຫັ້ນແມ່ນຂຸດເນາະ. ຂຸດ ສອງມາແມ່ນຊື້ເອົາ ຊື້ເອົາແລ້ວເອົາໄປເທຣດ ຄືໝີເວົ້າເມື່ອກີ້ຫັ້ນແຫຼະ. ຊື້ແລ້ວກໍໄປໃຊ້ອັດຕາແລກປ່ຽນ ແລກໄປແລກມາ ແລກໄປແລກມາ. ມັນກໍເປັນການເກັງກຳໄລຢ່າງໜຶ່ງ. ປະມານນີ້. ຄືຄ້າຍໆຊື້ຄຳຂາຍຄຳຢ່າງນີ້ນະ. ແລ້ວກໍໄອ້ພວກມີຫຼິ້ນເກມນຳເດ້. ຫຼິ້ນເກມແນວໃດ? ເອົ້າ ກໍຄ້າຍໆແບບວ່າ ຄືຂ້ອຍມີເກມຢູ່ໃນແອັບມືຖືນີ້ນະ. ຂ້ອຍສະໝັກສະມາຊິກ ແລ້ວຂ້ອຍກະໄປຫຼິ້ນເກມນັ້ນ ແລ້ວເຂົາເຈົ້າວ່າ ເຂົາເຈົ້າຫຼິ້ນຮອດດ່ານນີ້ ແລ້ວເຈົ້າຫຼິ້ນພາລະກິດນີ້ໄດ້ ເຈົ້າຈະໄດ້ບິດຄອຍໄປເທົ່າໃດເທົ່າໃດຊີ້ນະ. ເຊິ່ງກະຄວາມໝາຍຄືຂອງເກມພວກນັ້ນກໍຈະແມ່ນຂາຍໂຄສະນານັ້ນແຫຼະ ໃຫ້ເຮົາຫຼິ້ນເກມ ແລ້ວກໍເບິ່ງໂຄສະນາເພື່ອແລກກັບເງິນວ່າຊັ້ນຊະ. ໄດ້ຫຼາຍບໍ່? ສະແດງວ່າມີ ບໍ່ຫຼາຍ ໄດ້ໜ້ອຍດຽວ. ສະແດງວ່າມີຫຼາຍຊ່ອງທາງ ຫຼາຍຊ່ອງທາງເລີຍ ໃນການຫາ ຫຼືບາງຄົນ ອີ່ຫຍັງກໍ ຍັງມີຂຸດ ຍັງມີຂຸດ. ການຂຸດ. ອັນທີ່ຂຸດກໍແມ່ນເອົາກາດຈໍ ຫຼືວ່າເອົາເຄື່ອງປະມວນຜົນແຮງໆມາ ແລ້ວກໍມາຂຸດ ຫຼືວ່າມາແຊກັບໝູ່ຢູ່ໃນພູຈັ່ງຊີ້ເນາະ. ມັນກໍມີຫຼາຍແບບ. ອໍ ເປັນຈັ່ງຊັ້ນ ກະປະມານນັ້ນເນາະ ເລື່ອງການຂຸດ. ອັນນີ້ຄືອັດຕາບິດຄອຍປັດຈຸບັນອັບເດດເນາະ 1 ບິດຄອຍຈະມີຢູ່ 2,600 ກວ່າໂດລາເນາະ ເບິ່ງຕາມໜ້າຈໍນີ້ເລີຍ. ເຮົາຈະເຫັນວ່າມັນຂຶ້ນໆລົງໆແຕ່ລະມື້ນະ ມັນເອົາແນ່ເອົານອນບໍ່ໄດ້. ສອງມື້ກ່ອນນັ້ນວູບລົງໄປຫຼາຍເນາະ ສອງມື້ກ່ອນນັ້ນ. ກ່ອນໜ້ານີ້ເຄີຍຂຶ້ນໄປຮອດ 3,000 ເລີຍເດ້. ເຊິ່ງການຂຸດກະແລ້ວແຕ່ ອັນນີ້ທຸກການລົງທຶນມີຄວາມສ່ຽງ. ບໍ່ວ່າເຮົາຊິລົງທຶນຊື້ອຸປະກອນມາຂຸດ ບາງເທື່ອເຮົາຂຸດໆໄປ ມື້ນີ້ອັລກໍຣິທຶມປ່ຽນ ອຸປະກອນເກົ່າໃຊ້ບໍ່ໄດ້ ກະຍັງບໍ່ທັນໄດ້ຄືນທຶນຊ້ຳ. ຫຼືບາງເທື່ອມັນກໍຂຸດໄດ້ຕະຫຼອດ ໄດ້ກຳໄລກະບໍ່ຮູ້ ຫຼືວ່າຊື້ ເອົາເງິນແທ້ໄປຊື້ບິດຄອຍມາເພື່ອຄ້າຍໆຊື້ຫຸ້ນ ເພື່ອເອົາມາເກັງກຳໄລ. ຕອນເຮົາຊື້ມັນໄດ້ລາຄາຖືກ ຕອນມັນຂຶ້ນໄປ ເຮົາຍັງບໍ່ພໍໃຈ ບໍ່ຍອມຂາຍ ຢາກໃຫ້ມັນຂຶ້ນກວ່ານັ້ນອີກ ກາຍເປັນວ່າມັນຕົກລົງ ແລ້ວກະຫຼຸບທຶນກະ ເອົາທີ່ແນ່ໆເນາະ ແຕ່ກີ້ຕອນເລີ່ມທຳອິດແມ່ນ 1 ບິດຄອຍລາຄາປະມານເທົ່າໃດ? ບໍ່ຮອດ 100 ຊ້ຳແມ່ນບໍ່? ບໍ່ 1 ບິດຄອຍປະມານ 100 ຫຼຽນບໍ່? ຮ້ອຍ ປະມານຫຼັກຮ້ອຍ ແຕ່ດຽວນີ້ມັນຂຶ້ນມາ 2,000 2,000 ປາຍເນາະ. ແຕ່ມັນກໍ 3,000 ມັນກໍຂຶ້ນໆລົງໆ ແຕ່ວ່າຊ່ວງນີ້ຂຶ້ນແຮງອີ່ຫຼີເນາະ. ຂຶ້ນໆ ຊ່ວງນີ້ເປັນກະແສແຮງເລີຍ. ເພາະວ່າມັນເປັນກະແສຢູ່ບ່ອນວ່າຫຼາຍປະເທດມີແນວໂນ້ມທີ່ຈະໃຊ້ເງິນບິດຄອຍ ຫຼືມີແນວໂນ້ມທີ່ຈະຮັບສະກຸນເງິນບິດຄອຍເນາະ. ເຮົາເບກເປັນ ມີຄົນຖາມວ່າ ເຮົາເບກເບິ່ງຄອມເມັນບາດໜຶ່ງເນາະ. ມີຄົນຖາມວ່າມີແນວທາງການຫຼິ້ນບິດຄອຍແຈກບໍ່ຢູ່ບ້ານເຮົາ? ອັນນີ້ ກະຄືທີ່ເຮົາເວົ້າໄປນັ້ນແຫຼະເນາະ ວ່າກະມີຫຼາຍແນວທາງເນາະ ວ່າວິທີຈະໄດ້ມາ. ແມ່ນລະ. ຄືຫຼິ້ນກົງຫຼິ້ນເກມ ເທັກນິກໃຜມັນເນາະ. ມີຄົນຄອມເມັນວ່າ ເມື່ອຍຫຼາຍເດີ ຫຼິ້ນເກມແລກຫຼຽນນີ້ ວ່າຊັ້ນນະ ຈາກປະສົບການຈິງເນາະ. ບິດຄອຍຈັບຕ້ອງບໍ່ໄດ້ ມີຄວາມສ່ຽງທີ່ລາຄາຈະຕົກບໍ່? ອັນນີ້ຕອບບໍ່ໄດ້ເລີຍ. ມັນນີ້ ເບິ່ງຈາກໜ້າຈໍນີ້ເລີຍເນາະ ແກວ່ງແບບ ມັນ ຄັນຊິເວົ້າຖາມວ່າມີຄວາມສ່ຽງທີ່ຈະຕົກບໍ່? ຄວາມສ່ຽງມີທຸກບ່ອນ ເພາະວ່າໂຕບິດຄອຍເອງ ຄືເຮົາເວົ້າແຫຼະ ມັນສ້າງຂຶ້ນໂດຍໃຜກໍບໍ່ຮູ້. ແມ່ນ. ແຕ່ວ່າຮູບແບບຂອງມັນໜ້າສົນໃຈ. ດຽວເຮົາຈະເວົ້າເຖິງ ດຽວໝີຈະເວົ້າເຖິງເລື່ອງຮູບແບບອີກເທື່ອໜຶ່ງ. ຮູບແບບຂອງມັນໜ້າສົນໃຈ ແລ້ວກະມີຄົນໃຫ້ຄວາມສົນໃຈຫຼາຍ ແລະ ໃນເມື່ອທີ່ມີຄົນລົງທຶນໄປຫຼາຍແລ້ວນະ ເຂົາເຈົ້າກໍອາດຈະບໍ່ຍອມໃຫ້ມັນລົ້ມງ່າຍໆ. ແມ່ນແລ້ວ. ເອົາ ນຶກພາບງ່າຍໆວ່າ ເອົາງ່າຍໆຊະ ຄືດຽວນີ້ຄັນຖາມວ່າຂ້ອຍເປັນເຈົ້າຂອງບໍລິສັດຜະລິດກາດຈໍຈັ່ງຊີ້ ຂ້ອຍກໍບໍ່ຢາກໃຫ້ມັນລົ້ມ. ໂອ້ ແນ່ນອນ. ຍ້ອນຫຍັງ? ຂ້ອຍຜະລິດກາດຈໍມາລຸ້ນໃດກໍໝົດ ລຸ້ນໃດກໍໝົດ ຂາຍຈົນ ຂາຍຈົນເກມເມີໄຫ້ ເກມເມີບໍ່ມີກາດຈໍຫຼິ້ນເກມ ຄົນທີ່ຫຼິ້ນເກມບໍ່ມີກາດຈໍຫຼິ້ນແລ້ວ. ແມ່ນ. ຄືມັນມີຫຼາຍໆຄົນທີ່ໄດ້ຜົນປະໂຫຍດເນາະ. ແມ້ກະທັ່ງບາງຂ່າວມາ ຂ່າວທີ່ບໍ່ເປັນທາງການເນາະ ບອກວ່າລັດຖະບານອົດສະຕາລີເອງກໍຍັງຊິ ສະໜັບສະໜູນເນາະ ມີແຜນທີ່ຈະໃຊ້ ຄັນຖ້າ ເຊິ່ງອັນນີ້ບໍ່ເປັນທາງການເດີ ບໍ່ແມ່ນວ່າເຊຍເນາະ ເຂົາເຈົ້າວ່າຄັນຖ້າອົດສະຕາລີຮັບປຶບນີ້ ມັນຈະຂຶ້ນຮອດ 4,000 ດອນ. ອັນນີ້ ເພາະວ່າມີປະເທດທີ່ອອກໂຕຮັບສະກຸນເງິນ ຕົວຢ່າງຄືຍີ່ປຸ່ນ ຍີ່ປຸ່ນບອກວ່າຍອມຮັບບິດຄອຍ ສາຍການບິນ ບາງສາຍການບິນ ບາງສາຍການບິນຮັບແລ້ວ ມັນກໍຟາດຂຶ້ນເລີຍເນາະ. ສະນັ້ນ ມັນກໍມີຫຼາຍໆຢ່າງ ຫຼາຍໆປັດໄຈ ຫຼື ວ່າຊ່ວງໜຶ່ງອັນແຣນຊອມແວລະບາດ ບິດຄອຍກໍຂຶ້ນເນາະ ແຣນຊອມແວລະບາດເນາະ ເຊັ່ນວ່າເວລາ ຄືໂຕວານນາຄລາຍແມ່ນບໍ່ ຕິດໄປຫຼາຍ ບາດນີ້ເວລາຄົນຕິດປຶບ ແລ້ວແຮັກເກີກໍໃຊ້ບິດຄອຍໃນການຈ່າຍເງິນ ເພາະວ່າມັນຢືນຢັນຕົວຕົນບໍ່ໄດ້ ກໍຊິມີດ້ານມືດ ມີ ອັນນີ້ຄືດ້ານມືດຂອງມັນ. ແລ້ວເວລາແຮັກເກີມັນຣີເຄວສຂໍບິດຄອຍປຶບ ຄົນກໍຕ້ອງຊື້ບິດຄອຍຫຼາຍແມ່ນບໍ່? ເວລາຄົນຊື້ຫຼາຍ ລາຄາມັນກໍຂຶ້ນ. ອັນນີ້ຄືດີມານຂອງຕະຫຼາດຢູ່ແລ້ວ. ອັນນັ້ນກໍເປັນການຕອບຄຳຖາມ ມີຄົນຖາມວ່າໃຜເປັນຄົນກຳນົດລາຄາບິດຄອຍ ກໍຖືວ່າປະມານນັ້ນ ມັນຂຶ້ນກັບດີມານໃນຕະຫຼາດ. ແມ່ນໆ. ໃນຊ່ວງໃດທີ່ຄົນໃຊ້ບິດຄອຍຫຼາຍ ລາຄາມັນກໍໂດດຂຶ້ນ. ແມ່ນ. ຫຼືວ່າປະເທດໃຫຍ່ໆ ຫຼືວ່າບໍລິສັດໃຫຍ່ໆ ປະກາດຮອງຮັບເງິນສະກຸນນີ້ ຄວາມຕ້ອງການຂຶ້ນ ມັນກໍຂຶ້ນໂລດ. ຄ້າຍໆກັບຫຸ້ນເນາະ ທີ່ວ່າເວລາບໍລິສັດດຳເນີນການດີ ມີແວວໄປໄດ້ໄກ ຊີ້ ຄົນກໍຢາກຊື້ຫຸ້ນບໍລິສັດນັ້ນຫຼາຍ. ແມ່ນ. ຄົນດີມານ ຄົນຕ້ອງການຫຼາຍບໍ ລາຄາມັນກໍຈະສູງຂຶ້ນ. ກໍຕາມນັ້ນ. ລະມີຄຳຖາມອີກວ່າ ລຸງໂອດມີເໝືອງໃຫ້ເຊົ່າບໍ່ເນາະ? ບໍ່ມີເນາະ. ລຸງກໍຢາກເຊົ່າຢູ່ເນາະ. ຢາກຊອກຫາກາດຈໍກໍບໍ່ມີເນາະຕອນນີ້. ແມ່ນແລ້ວ. ໄດ້ແຕ່ຕູ້ປາເນາະ. ມີແຕ່ຕູ້ປົງຕູ້ປາ. ຕ້ອງມີກາດ ນອກຈາກມີອຸປະກອນແລ້ວ ຕ້ອງຄຳນຶງເຖິງເລື່ອງອຸນຫະພູມຫ້ອງ ອຸນຫະພູມຫ້ອງ ຄ່າໄຟນຳໃດເນາະ. ແມ່ນໆ ຫຼາຍຢ່າງ ຂຸດອອກມາແລ້ວເສຍຄ່າໄຟບໍ່ກຸ້ມຈັ່ງຊີ້ກໍ ແຕ່ໂດຍລວມມັນກໍກຸ້ມນັ້ນແຫຼະ. ໂດຍລວມເນາະ ຄັນຮູ້ຈັກຫຼິ້ນ ຄັນຊິເວົ້າແລ້ວຍັງບໍ່ທັນມີໃຜຂາດທຶນນະ. ເວົ້າແທ້ ແຕ່ວ່າເລື່ອງຊິຫຼິ້ນຫຼືບໍ່ຫຼິ້ນ ອັນນີ້ໃຫ້ເບິ່ງສຶກສາເອງເນາະ. ເລື່ອງຄວາມສ່ຽງ ທຸກການລົງທຶນມີຄວາມສ່ຽງ. ແມ່ນ. ເນາະ. ແລ້ວບັດນີ້ເຮົາ ກ່ອນເຮົາຊິໄປປະເດັນອື່ນເລື່ອງຂອງການລົງທຶນນີ້ນະ ເຮົາຈະຂ້າມມາໜ້ອຍໜຶ່ງກ່ຽວກັບເລື່ອງຂອງບິດຄອຍນະ. ບິດຄອຍມັນແມ່ນຄຣິບໂຕເຄີເຣນຊີ ເປັນສະກຸນເງິນດິຈິຕອນເນາະ. ແຕ່ວ່າຄັນເຮົາເອົາເລື່ອງການເງິນອອກໄປແລ້ວ ເຮົາມາເບິ່ງເບື້ອງຫຼັງຂອງມັນນະ ເລື່ອງເທັກນິຄໍ. ເທັກນິກທີ່ຢູ່ເບື້ອງຫຼັງຂອງມັນນີ້ໜ້າສົນໃຈຫຼາຍນະ. ທີ່ເຮົາເວົ້າກັນເມື່ອກີ້ວ່າມັນ ເຊັຄິວຣິຕີນີ້ແບບວ່າໂຄດອະພິມະຫາປອດໄພ ຫຍັງປະມານນີ້ນະ. ແຮັກກັນນີ້ຍາກທີ່ສຸດເນາະ. ເທັກໂນໂລຢີທີ່ຢູ່ເບື້ອງຫຼັງຂອງບິດຄອຍນີ້ ເຮົາເອີ້ນວ່າບລັອກເຊນ. ເຫັນເນາະ ບລັອກເນາະ ບລັອກ ກ່ອງ ກ່ອງ ໂສ້ ກ່ອງໂສ້ ໂສ້ກ່ອງ ໂສ້ກ່ອງ ໂສ້ກ່ອງເນາະ. ຄືບລັອກເຊນມັນກະເປັນແມ່ນລະ ເປັນການບັນທຶກ ທຣານແຊັກຊັນຕໍ່ ທຣານແຊັກຊັນເປັນຕໍ່ໆກັນ ເປັນກ່ອງເປັນກ່ອງ. ເຊິ່ງປັດຈຸບັນນີ້ຍອມຮັບກັນວ່າມັນເຊັຄິວຣິຕີແບບວ່າມັນແໜ້ນອີ່ຫຼີເນາະ. ເຮົາເອົາຮູບຄ່າວໆໃຫ້ເບິ່ງຊະເນາະວ່າຄອນເຊັບຂອງມັນເປັນປະມານໃດ. ເພາະວ່າການທີ່ເຮົາຊິແຮັກ ເຮົາຕ້ອງແຮັກໃຫ້ໄດ້ 51% ຈາກທຸກບລັອກທີ່ມີເນາະ. ເຊິ່ງວ່າມັນບໍ່ສະເພາະແຕ່ເລື່ອງຂອງການເງິນເນາະ, ມັນບໍ່ສະເພາະແຕ່ເລື່ອງຂອງການເງິນ ເພາະວ່າເຮົາສາມາດເອົາເທັກໂນໂລຢີໂຕນີ້ນະ ໄປປະຍຸກໃຊ້ກັບດ້ານອື່ນໆໄດ້ອີກມະຫາສານເລີຍ. ບາງຄົນອາດຈະຍັງຈິນຕະນາການບໍ່ອອກວ່າມັນເອົາໄປໃຊ້ຫຍັງໄດ້ນອກຈາກເງິນ ປະມານນີ້. ຄືມັນມີ ໂອດເຄີຍເຫັນຢູ່ໃສບໍ່ທີ່ເຂົາເຈົ້າເອົາບລັອກເຊນໄປໃຊ້? ຂ້ອຍເຫັນຂ່າວລ່າສຸດແມ່ນບໍລິສັດຂອງປະເທດຫຍັງວະ ມັນເອົາໄປໃນການຢືນຢັນເລື່ອງການໂລຈິສຕິກ. ປະມານວ່າ ໄດ້ຮັບສົ່ງ ໄດ້ຮັບເຄື່ອງແທ້ບໍ່? ໄດ້ສົ່ງໄປແທ້ບໍ່? ຜ່ານຮອບໃດແດ່ ຫຍັງປະມານນີ້. ຈະມີແຕ່ລະຮອບໃນການເວີຣິຟາຍໃຫ້. ປະມານວ່າຮອດຈຸດນີ້ ເວີຣິຟາຍ ແລ້ວກະທຸກຈຸດຈະຮູ້ນຳກັນໝົດ. ສາມາດ ຄືເອົາງ່າຍໆວ່າ ເຮົາເອົາເທັກໂນໂລຢີບລັອກເຊນນີ້ນະ ມາໃຊ້ເພື່ອໃນອີ່ຫຍັງກໍໄດ້ທີ່ຕ້ອງການການຢືນຢັນ ເລື່ອງຄວາມປອດໄພ ເລື່ອງໃຫ້ມັນແມັດກັນ. ມີ ອັນນີ້ເຫັນຢູ່ຕ່າງປະເທດ ເຂົາເຈົ້າເອົາໄປໃຊ້ກັບວົງການເລື່ອງສິລະປະ. ຈັ່ງໃດ? ແບບ ຟ້ອນ ຖ້າຟ້ອນຊີ້ຫວາ? ບໍ່ແມ່ນ ສິລະປະທີ່ໝາຍເຖິງພວກຜົນງານທາງສິລະປະ. ອໍ ເຊັ່ນວ່າຮູບແຕ້ມ ແວນໂກະ ອີ່ຫຍັງສະໄໝທີ່ມັນມີມູນຄ່າສູງໆນະ ຮູບແຕ້ມ ຮູບປັ້ນ ອີ່ຫຍັງກໍຢ່າທີ່ເປັນງານສິລະປະ. ເຊິ່ງປັດຈຸບັນນີ້ພວກງານສິລະປະທີ່ເປັນຂອງແທ້ນະ ເຂົາຊິມີເອເຈັນຊີເນາະ ເອເຈັນຊີນີ້ຈະມີຂໍ້ມູນ ເອເຈັນຊີແຕ່ລະເຈົ້າຊິມີຂໍ້ມູນວ່າຂ້ອຍຂາຍໂຕນີ້ໃຫ້ໃຜ ຕອນນີ້ມັນຢູ່ກັບໃຜ. ເອເຈັນຊີແຕ່ລະເຈົ້າຈະມີບັນຊີທີ່ເປັນບລັອກ ເປັນບລັອກ ແລ້ວທຸກບັນຊີຈະລິງກັນໝົດ ເຮັດໃຫ້ຢືນຢັນໄດ້ວ່າ ຮູບ ເນາະ ຂອງດາວິນຊີຈັ່ງຊີ້ ໂຕນີ້ນະ ມັນຢູ່ພິພິທະພັນໂຕນີ້ແມ່ນຂອງແທ້ຫຼືບໍ່? ປ້ອງກັນເລື່ອງການທີ່ວ່າເອົາໄປຕົວະຂາຍຂອງປອມ ອີ່ຫຍັງປະມານນີ້ ເພາະມູນຄ່າມັນ ອໍ ປະມານວ່າ ແພງເດ້ ປະມານວ່າ ຄືສົມມຸດວ່າມື້ໜຶ່ງຂ້ອຍໃຊ້ຕີນນິ້ວກ້ອຍແຕ້ມຮູບ ແລ້ວເປັນຮູບທີ່ລຸງໂอ๊ດແຕ້ມມີມູນລະຄ່າສູງລະດັບໂລກ ອັນເອເຈັນຊີຕ່າງໆ ກໍຕ້ອງລົງທະບຽນວ່າຮູບນີ້ມັນ ໃຜເປັນຄົນຖືຄອງຢູ່ ແມ່ນຂ້ອຍເປັນຄົນຂາຍໃຫ້ກັບກະຕ່າຍ ແລ້ວບັດນີ້ ແລ້ວທຸກຄົນກໍຕ້ອງຮູ້ ກະຕ່າຍເຈັ້ງ ລົ້ມລະລາຍ ເອົາຮູບມາຂາຍ ກະຕ່າຍກໍເອົາໄປໃຫ້ເອເຈັນຊີໄປປະມູນ ເອເຈັນຊີກໍຈະບອກວ່າຕອນນີ້ຮູບອອກຈາກກະຕ່າຍແລ້ວ ໄປເປັນຂອງ ຂອງໃຜນະ ຂອງບອບບີ້ ແລ້ວບັດນີ້ຖ້າກະຕ່າຍຢາກແຕ້ມຮູບປອມຂຶ້ນມາ ແລ້ວຊິເອົາໄປຕົວະຂາຍບັດນີ້ ມັນຕົວະບໍ່ໄດ້ບັດນີ້ ເພາະວ່າຄົນ ເຊັກໄດ້ ມັນ ຢູ່ໃນ transaction ເບິດ ໂອເຄ ປະມານນີ້ ອັນນັ້ນຄືຂໍ້ດີຂອງບລັອກເຊນເນາະ ເປັນການປະຍຸກໃຊ້ຮູບແບບໜຶ່ງ ອັນນີ້ຄືເປັນເທັກໂນໂລຢີທີ່ໜ້າສົນໃຈຫຼາຍ ແຕ່ວ່າບັດນີ້ ຄຳຖາມຄື ແລ້ວບລັອກເຊນມັນຊິເລີ່ມແຜ່ຫຼາຍມື້ໃດ? ມັນກໍກຳລັງເລີ່ມລະ ເລີ່ມແລ້ວ ມັນກຳລັງເລີ່ມມີການເອົາມານຳໃຊ້ຫຼາຍຂຶ້ນ ແຕ່ວ່າໃນທາງການເງິນນີ້ ແນ່ນອນແຫຼະ ມັນກໍມີຜູ້ທີ່ເສຍຜົນປະໂຫຍດຢູ່ເດ້ ຜູ້ທີ່ເຄີຍເປັນເຈົ້າທາງການເງິນຈັ່ງຊີ້ເນາະ ແຕ່ວ່າຖາມວ່າທະນາຄານຊິເສຍຜົນປະໂຫຍດ 100% ບໍ່ເດ້ ເພາະວ່າທະນາຄານປັດຈຸບັນເຂົາເຈົ້າເລີ່ມເອົາບລັອກເຊນມາໃຊ້ຄືກັນ ເລື່ອງການຢືນຢັນບັນຊີຂອງຜູ້ໃຊ້ ດຽວນີ້ທະນາຄານກໍເລີ່ມເອົາເທັກໂນໂລຢີນີ້ມາ ເພາະວ່າມັນປອດໄພເດ້ ແມ່ນ ສະນັ້ນກໍຖືວ່າມັນເປັນເທັກໂນໂລຢີທີ່ເວົ້າໄດ້ວ່າມີຄຸນຄ່າຕໍ່ໂລກເຮົານີ້ຫຼາຍ ແມ່ນ ເປັນໜຶ່ງໃນເທັກໂນໂລຢີທີ່ ນັ້ນແຫຼະ ຂ້ອຍຈັ່ງວ່າຜູ້ຄິດຄົ້ນນີ້ຕ້ອງເປັນເອລຽນ ສົ່ງ ສຸດຍອດເນາະ ສົ່ງອັລກໍຣິທຶມນີ້ມາໃຫ້ເຮົານະ ເອີ ອີ່ຫຼີ ມະນຸດໂລກເຮົາຈະໄດ້ກັບດາວລະ ກັບດາວ ດາວໃດ? ດາວ ດາວນາເມັກ ດາວມະນຸດຕະຢູ ປະມານນັ້ນເນາະ ອັນນີ້ຄືພາບລວມຂອງເທັກໂນໂລຢີບລັອກເຊນ ຂອບໃຈຮູບຈາກກູເກີນເນາະ ແມ່ນແລ້ວ ເຊິ່ງຄີເວີດຄຳວ່າບລັອກເຊນ ບໍ່ມີຫຍັງເນາະ ເຂົ້າອິມເມດແລ້ວກໍເຊີດເລີຍ ຖ້າເບິ່ງເນາະ ມັນກໍຈະເປັນຄືກັບກ່ອງບລັອກໜຶ່ງທີ່ວ່າຕໍ່ມາ ຕໍ່ກັນ ຕໍ່ກັນ ຄືເຊນກໍຄືໂສ້ ຄັນຊິແຮັກກໍຕ້ອງແຮັກໃຫ້ໄດ້ໝົດ ແຕ່ວ່າບັດນີ້ ປະເດັນຄື ຖ້າໂລກນີ້ເຮົາໃຊ້ບລັອກເຊນຫຼາຍໆເນາະ ຄອມທຸກມື້ນີ້ມັນແຮັກບໍ່ໄດ້ ແຕ່ມັນມີຄອມປະເພດໜຶ່ງທີ່ມັນກຳລັງມາ ແລ້ວມັນຊິແຮັກໄດ້ ຄອມພິວເຕີນັ້ນເຮົາເອີ້ນວ່າຄວອນຕັມຄອມພິວເຕີເນາະ ລ່າສຸດນີ້ເຫັນຂ່າວ IBM ປະກາດວ່າກຳລັງທົດສອບຊິບຄວອນຕັມຄອມພິວເຕີຂະໜາດ 17 ຄິວບິດ ຄິວບິດ 17 ເລີຍເດ້ ລອງທຽບກັບອັນກິກະເຮີດທີ່ອັນເປັນ Core i7 Core i9 ດູ ຄົນລະເລື່ອງເລີຍ ຄົນລະເລື່ອງເລີຍເນາະ ເພາະວ່າຮູບແບບເກົ່າມັນຈະເປັນ ເອົາໄວ້ມື້ໜ້າເຮົາຈຶ່ງເວົ້າເຖິງຄວອນຕັມເນາະ ແຕ່ວ່າຢາກໃຫ້ຮູ້ວ່າຄອມພິວເຕີຄວອນຕັມນີ້ມັນໄວກວ່າຄອມແບບປັດຈຸບັນນີ້ແບບເປັນລ້ານເທົ່າ ຫຼາຍລ້ານເທົ່າ ເປັນລ້ານເທົ່າ ແລ້ວກຳລັງວິໄຈພັດທະນາກັນຢູ່ ຖ້າມັນສຳເລັດ ໄອ້ທີ່ວ່າຕ້ອງໃຊ້ເວລາ 10 ນາທີໃນການແກະອັລກໍຣິທຶມຕໍ່ທຣານແຊັກຊັນຈັ່ງຊີ້ນະ ເອົາຄວອນຕັມມານີ້ມັນອາດຈະແຮັກໄດ້ໝົດລະບົບເລີຍ ມັນກໍເລີຍມີນັກວິໄຈກຸ່ມໜຶ່ງ ເຂົາເຈົ້າເຫັນຂ່າວມື້ວານນີ້ ເຫັນຄືກັນ ເຂົາເຈົ້າອັບເດດມາເລີຍວ່າກຳລັງວິໄຈເລື່ອງການອອກແບບບລັອກເຊນທີ່ປ້ອງກັນ ຄວອນຕັມ ຄວອນຕັມຄອມພິວເຕີໄດ້ ເປັນບລັອກເຊນຍຸກຄວອນຕັມ ອີ່ຫຍັງປະມານນີ້ກໍວ່າໄປ ອອກແບບພິເສດອີກ ກໍຖືວ່າເຫັນວ່າແນວໂນ້ມຂອງເທັກໂນໂລຢີຕົວນີ້ຢູ່ຍາວແນ່ນອນ ນີ້ເຮົາເວົ້າໜ້ອຍໜຶ່ງຊື່ໆໄວ້ໃຫ້ເຫັນພາບ ມັນກ່ຽວຄືນໄປໂຕວິທະຍາສາດຕົວນີ້ ຄວອນຕັມ ເອົາໄວ້ມື້ໜ້າເຮົາຊິເວົ້າທິດສະດີຄວອນຕັມໃຫ້ຟັງ ຫຼຽນຄວອນຕັມເນາະ ຫ້ອຍໄວ້ ກັນໄຟດູດ ເຈົ້າຍັງຈື່ໃສ່ເນາະ ໂອເຄ ເຮົາອອກຈາກເລື່ອງບລັອກເຊນລະ ບັດນີ້ເຮົາກັບມາບິດຄອຍຕໍ່ ບັດນີ້ບິດຄອຍນອກຈາກວິທີຫາເງິນຕ່າງໆທີ່ເຮົາເວົ້າມາເນາະ ມັນມີອີກແບບໜຶ່ງ ອັນນີ້ມັນກຳລັງລະບາດແຮງ ທີ່ຈິງມັນກໍລະບາດອີກຮູບແບບໜຶ່ງມາດົນແລ້ວນະ ມາດົນລະເນາະ ມາໃນຮູບແບບ ໂອດ ອັນນີ້ນະ ບິດຄອຍນະ ມັນກຳລັງມາແຮງໃນຊ່ວງນີ້ ໂອ້ຍ ຂຶ້ນ ອັດຕານີ້ຂຶ້ນເບື້ອງສູງນະ ເຈົ້າເອົາເງິນມາລົງທຶນນຳຂ້ອຍໄດ໋ ຂ້ອຍຊິເອົາໄປຊື້ເຄື່ອງມາເຮັດເໝືອງ ເດືອນນັ້ນ ຂ້ອຍໃຫ້ເປີເຊັນເຈົ້າເປັນມື້ເລີຍ ເຈົ້າລົງທຶນມື້ນີ້ປຸບ ມື້ອື່ນໃຫ້ເປີເຊັນເລີຍ ມື້ລະ 10% ມັນລາຍໄດ້ດີອີ່ຫຼີໄດ໋ ເຮັດອັນນີ້ ລົງທຶນຂັ້ນຕ່ຳເທົ່າໃດ? ກະແລ້ວແຕ່ເຈົ້າ ມັນຕ້ອງຫຼາຍຄົນມາປະກອບກັນ ແຕ່ວ່າຄວາມຕ້ອງການຂ້ອຍຢາກເອົາໄປຊື້ອຸປະກອນນີ້ກໍເປັນແສນພຸ້ນລະ ແສນດອນພຸ້ນລະ ເຈົ້າອາດຈະລົງ 1000 ບໍ 10,000 ແລ້ວແຕ່ເຈົ້າສະດວກ ຂ້ອຍກໍ ຂ້ອຍຊິໄດ້ຫຍັງ? ລະດົມ ເຈົ້າໄດ້ເປີເຊັນເປັນມື້ເລີຍ ເປັນມື້ເລີຍນະ ລົງແລ້ວໄດ້ເປັນມື້ເລີຍນະ ເຈົ້າໄປຝາກດອກເບ້ຍທະນາຄານນີ້ ເຈົ້າໄດ້ເປີເຊັນເທົ່າໃດ? ກະ 6 ຫາ 7% ຕໍ່ປີຕິ ອັນນີ້ຂ້ອຍມື້ລະ 10% ເລີຍ ມື້ອື່ນນີ້ເຄລມໄດ້ເລີຍ ຂ້ອຍຂຸດ ລົງທຶນແສນດອນຂຸດນີ້ ເອົາໃຫ້ເລີຍນີ້ ປະມານນີ້ ມັນຊິມາ ມີຮູບແບບນີ້ມາ ຄ້າຍໆວ່າ ມັນເປັນການໂຄສະນາ ແຕ່ເຮົາບໍ່ຮູ້ວ່າເອົາເງິນໄປຊິໄປລົງທຶນເຮັດອີ່ຫຍັງແທ້ບໍ່ ອັນຄ້າຍໆ ອັນຄຳວ່າ ອັນພວກນີ້ມັນເອີ້ນວ່າສວຍໂອກາດຫຼາຍກ່ອນ ກໍຄືເອົາຄຳທີ່ຄົນບໍ່ຮູ້ຈັກ ແລ້ວມາເປັນຄີເວີດໃນການຕະຫຼາດ. ບາງຄົນທີ່ບໍ່ຮູ້ເນາະ ອຸ້ຍ ມັນກຳລັງດັງເດ້ ເຫັນ ໃຜ ບິດຄອຍມັນໃຜກໍເຮັດ ຫຍັງຊີ້ເນາະ ມັນໜ້າຈະໄດ້ເຮັດໄດ້ນີ້. ແມ່ນ ແລ້ວກໍເລີຍເອົາໄປເຮັດເປັນແຊລູກໂສ້ບໍ ໄປຍົວະເອົາເງິນເພື່ອຫາດາວລາຍບໍ ຫຍັງປະມານນີ້ ມີຫຼາຍແບບເນາະ. ຫ້ວຍ ໃຜຊິບໍ່ຢາກໄດ້ເນາະ ມື້ລະ 10%. ສະນັ້ນ ຄັນຖ້າມີຄົນຊວນວ່າ ເຈົ້າມາລົງທຶນນຳຂ້ອຍ ແລ້ວຂ້ອຍຊິເອົາໄປເຂົ້າລະບົບບິດຄອຍ ຕ້ອງຖາມໃຫ້ລະອຽດວ່າລາວໄປເຮັດຫຍັງແທ້. ຄືໃນເຄສທີ່ວ່າ ເຈົ້າມາລົງທຶນນຳຂ້ອຍ ຂ້ອຍຊິໄປຊື້ເໝືອງມາຂຸດ ແລ້ວປັນກັນຊີ້ນະ ຍັງມີຄວາມເປັນໄປໄດ້ໃດ໋ ເພາະວ່າການຂຸດເໝືອງຄືອຸປະກອນອີ່ຫຍັງຢູ່ນຳເຮົາ. ເຮົາເຫັນ ເຮົາເຫັນເລີຍ. ເຮົາເຫັນຮາດແວ ເຮົາເຫັນຕ່າງໆ ແລ້ວເຮົາຂຸດ ເຖິງວ່າມັນຈະໄດ້ໜ້ອຍ ແຕ່ວ່າມັນກໍຍັງໄດ້ຢູ່ຫັ້ນນະ. ແຕ່ອັນນີ້ເຮົາບໍ່ຮູ້ວ່າເຮົາເອົາໄປແລ້ວມັນ ບັດນີ້ຄັນສົມມຸດວ່າທ້າວ ກ ທ້າວ ຂ ຫຼືວ່າຜູ້ຊ່ຽວຊານ ໂບຣກເກີຫຍັງຕ່າງໆ ມາບອກວ່າ ເຈົ້າມາລົງທຶນນຳຂ້ອຍ ແລ້ວຂ້ອຍຊິໄປລົງທຶນບິດຄອຍໃຫ້ເຈົ້າ ຕ້ອງຖາມໃຫ້ລະອຽດເນາະ. ອັນນີ້ຄົນຜູ້ທີ່ຄັນວ່າບໍ່ຮູ້ ກະບໍ່ຄວນທີ່ຈະລົງທຶນແບບ ບໍ່ຄວນທີ່ຈະເອົາເງິນໃຫ້ຄົນແບບໂລເລນະ. ແມ່ນແລ້ວ ບໍ່ໜ້ອຍອີກເນາະ. ແລ້ວມັນອາດຈະມີອີກແບບໜຶ່ງອີກ ລົງທຶນແລ້ວເຈົ້າໄປຫາຄົນຕໍ່ອີກ ດາວລາຍອີກ. ນັ້ນແຫຼະ. ນອກຈາກເຈົ້າເອົາເງິນມາລົງແລ້ວ ຂ້ອຍໃຫ້ເປີເຊັນເຈົ້າເປັນມື້ເລີຍນະ. ຄັນເຈົ້າໄປຫາສະມາຊິກຕໍ່ໄດ້ອີກນະ ເຈົ້າໄດ້ເປີເຊັນຈາກຜູ້ນັ້ນສະໝັກອີກ. ຄຸ້ນໆເນາະ. ນອກຈາກບລັອກເຊນ ມັນຍັງໄປເປັນແຊເຊນ ແຊໂສ້ເລີຍ. ແຕ່ວ່າ ຄອນເຊັບຄຸ້ນໆເນາະ. ແຕ່ວ່າ ມີຫຼາຍ ມີຫຼາຍ. ບ້ານເຮົາເອີ້ນແຊຕ່ອງໂສ້ຈ້ະ ແຕ່ພາສາອັງກິດຮູ້ວ່າແມ່ນຫຍັງ? ແມ່ນຫຍັງ? ມັນຕິເລເວວມາເກັດ. ບໍ່ແມ່ນ. ບໍ່ແມ່ນອີກ. ບໍ່ຈື່ ບໍ່ຈື່. ແຊຕ່ອງໂສ້ກັບ MLM ຄົນລະອັນກັນ. ຄົນລະອັນ. ຄົນລະອັນເນາະ. ແຊຕ່ອງໂສ້ນີ້ພາສາອັງກິດເອີ້ນວ່າ Pyramid Scheme. ອໍ ຕົວະກັນເປັນຂັ້ນ. ເປັນຂັ້ນເລີຍເນາະ ຫຼືວ່າອີກຊື່ໜຶ່ງ ມີຊື່ວ່າ Ponzi Scheme. ບໍ່ເຄີຍໄດ້ຍິນຄຳນີ້. Ponzi ນີ້ມາຈາກຊື່ຂອງບຸກຄົນທ່ານໜຶ່ງເນາະ. ອໍ ຈັກຊິເອີ້ນທ່ານຫຼືເອີ້ນຫຍັງດີເນາະ. ຊື່ວ່າ Charles Ponzi ເປັນຄົນອາເມລິກາ. ເຄີຍໄດ້ຍິນບໍ່? ເຄີຍໄດ້ຍິນ ເຄີຍໄດ້ຍິນ. ຜູ້ນີ້ນະ ລາວຫົວໝໍ. ລາວຄິດຮູບແບບທຸລະກິດຂຶ້ນມາ ໄປຊວນໝູ່ ເຈົ້າເອົາເງິນມາລົງທຶນນຳຂ້ອຍແມ້ ຂ້ອຍຊິເອົາໄປເທຣດຫຸ້ນ ໄດ້ເປີເຊັນງາມ. ເຈົ້າເອົາເງິນມາປຶບນີ້ ຂ້ອຍໃຫ້ເປີເຊັນເຈົ້າເລີຍ. ຄົນກໍເອົາມາໃຫ້ເນາະ ຄົນທຳອິດ. ລາວກໍໄປຫາຄົນທີສອງຕໍ່ ເຈົ້າລົງທຶນນຳຂ້ອຍແມ້ ຂ້ອຍເປີເຊັນເຈົ້າເລີຍ. ຜູ້ທີສອງຈ່າຍເງິນມາ ເອົາເປີເຊັນມາໃຫ້ຜູ້ທີໜຶ່ງ. ໄປຫາຜູ້ທີສາມຕໍ່ ເອົາເງິນຜູ້ທີສາມມາໃຫ້ຜູ້ທີສອງ ເຮັດຈັ່ງຊີ້ໄປຕໍ່ເລື້ອຍໆ ຈົນລວຍ. ແລ້ວຫຼັງຈາກນັ້ນມາຈຶ່ງຖືກ ຫຼັງຈາກມັນເລີ່ມຫຼາຍແລ້ວ ລາວ ຄົນຈຶ່ງຮູ້ວ່າຖືກຕົ້ມ. ຄົນຮູ້ເງິນນັ້ນບໍ່ໄດ້ເອົາໄປລົງທຶນຫຍັງເລີຍ ເອົາມາກິນກຳໄລຕົວເອງເລີຍນີ້ແຫຼະ. ຈຶ່ງໄປມີການຟ້ອງຮ້ອງກັນ ແລ້ວກໍຖືກຈັບ ແລ້ວເຂົາກໍຕັ້ງຊື່ວ່າເປັນ Ponzi Scheme. ເຈົ້າຕົວະຄືອີຕາ Ponzi ເລີຍແມ່ນບໍ່? ແມ່ນ ປະມານນີ້. ແລ້ວ ເປັນອີ່ຫຍັງທີ່ດັງຫຼາຍ ແລ້ວອັນພວກແຊຕ່ອງໂສ້ ຫຼືວ່າ Pyramid Scheme ຫຼືວ່າ Ponzi ນະ ຜິດກົດໝາຍເດ້. ແມ່ນ. ໃນຫຼາຍໆປະເທດຖືວ່າເປັນທຸລະກິດທີ່ຜິດກົດໝາຍເລີຍ. ບ້ານເຮົາກໍຄ່ອນຂ້າງຜິດ. ຜິດຄືກັນ ເພາະຕາມທະນາຄານກາງເພິ່ນກໍມີເງື່ອນໄຂວ່າ ແມ່ນ ການທີ່ເຈົ້າໄປລະດົມທຶນນີ້ ເຈົ້າຕ້ອງໄດ້ຈົດເປັນບໍລິສັດທາງດ້ານການເງິນອີ່ຫຍັງດີໆຫັ້ນນະເນາະ ລັກສະນະແນວນີ້. ແຕ່ວ່າມັນກໍມີການພິກປີ້ນໄປເປັນຮູບແບບອື່ນ ໄປເປັນການດຶງເອົາຮູບແບບຂາຍຕົງ ຮູບແບບຂອງ MLM ມາປະສົມ ໂດຍເອົາບັງໜ້າ ໂດຍທີ່ເບື້ອງຫຼັງເປັນພີລາມິດ. ທາງໜ້າກໍຄືເອົາສິນຄ້າມາ ເອົາສິນຄ້າມາແອບອ້າງ. ເຈົ້າຊື້ເຄື່ອງສຳອາງນຳຂ້ອຍ ເຈົ້າບໍ່ຕ້ອງເຮັດຫຍັງເລີຍ ເຈົ້າສະໝັກສະມາຊິກ ຈ່າຍຄ່າສະມາຊິກ ບໍ່ຕ້ອງເຮັດຍອດ ບໍ່ຕ້ອງເຮັດຍອດຫຍັງເລີຍ. ຈົກໃຫ້ເລີຍ ຈົກໃຫ້ເລີຍນີ້. ບໍ່ເອົາ ເຈົ້າບໍ່ຕ້ອງຈ່າຍຫຍັງນະ ກໍຍັງວ່າ ພຽງແຕ່ສະໝັກສະມາຊິກ ແລ້ວເຈົ້າຈະໄດ້ແພັກເກດມູນລະຄ່ານີ້ໄປ ເຊິ່ງເຈົ້າບໍ່ໄດ້ຈ່າຍຄ່າສະໝັກສະມາຊິກເດ້ ເຈົ້າຈ່າຍຄ່າເຄື່ອງ. ແລ້ວເຄື່ອງນີ້ເຈົ້າໄປຂາຍກໍໄດ້ອີກ ແລ້ວເຈົ້າໄດ້ແຕ້ມພ້ອມ. ຫຼືເຈົ້າ ຄັນເຈົ້າຂາຍເຄື່ອງບໍ່ເກັ່ງ ເຈົ້າຫາຄົນມາ ເຈົ້າຫາ ສະໝັກຕໍ່ ເຈົ້າກໍໄດ້ແຕ້ມ ໄດ້ແຕ້ມ ໄດ້ເປີເຊັນ ຫຍັງປະມານນີ້. ສະນັ້ນ ຮູບແບບຂອງພວກ ເຮົາວ່າຫຍັງເກາະ ຕ່ອງໂສ້ ຕ່ອງໂສ້ ຕ່ອງໂສ້ນີ້ຜິດກົດໝາຍ. ໃກ້ຊິຮອດທະເລແລ້ວນີ້. ແຕ່ວ່າພວກຂາຍກົງກັບ MLM ຈະບໍ່ຜິດ. ຂາຍກົງເປັນຈັ່ງໃດບາດນີ້? ຂາຍກົງກໍແມ່ນເຮົາບໍ່ມີໜ້າຮ້ານ ໃຫ້ເຊວມາເປັນຕົວແທນຂາຍ. ຄືສະໄໝແຕ່ກີ້ຢູ່ຕ່າງປະເທດ ເຂົາເຈົ້າຈະແບບວ່າ ທາງມັນກໍບໍ່ທັນດີ ຮ້ານບໍ່ດີ ເຂົາໃຫ້ຄົນໄປຂາຍນຳເຮືອນນຳຫຍັງເລີຍ ແບບແຕ່ກີ້ເນາະ ແຕ່ກີ້ເຄີຍມີຍ່າງມາເຂົ້າມາເຮືອນເນາະ ອ້າຍ ຊື້ສົ່ງບໍ່? ສົ່ງນີ້ຜ້າຂັ້ນເທບ ເອົາກັບໄຟມາລົນບໍ່ໄໝ້. ຫາກໍຮູ້ວ່າເຮັດຈັ່ງຊີ້ມັນບໍ່ໄໝ້ຢູ່ແລ້ວເນາະ ລົນຂົນມັນກໍບໍ່ໄໝ້ເນາະ. ຂ້ອຍເຄີຍມີປະສົບການເລີຍ ຕອນນ້ອຍໆ ບ້ານຂ້ອຍຂາຍນ້ຳມັນ ຕົວະເຫັນໆເລີຍ. ຕອນນ້ອຍໆ ບ້ານຂ້ອຍຂາຍນ້ຳມັນ ຢູ່ປ້ຳນ້ຳມັນນະ ມັນຈັບສົ້ມມາ ອ້າຍ ຕ່ອຍກັບໄຟເລີຍເດ້ ປຶບ ວູດໆໆ ມຶງບໍ່ຮູ້ວ່າມຶງຢູ່ໃນປ້ຳນ້ຳມັນ ໄອ້ສັດ. ຢູ່ປ້ຳນ້ຳມັນ. ມາຕ່ອຍກັບໄຟ. ມັນຕ່ອຍກັບໄຟລົນໃຫ້ເບິ່ງ. ຕອນຍັງນ້ອຍເຫັນນະ ແບບ ປ້າ ຄັກແທ້ Amazing ແມ່ນບໍ່? ບໍ່ໄໝ້. ແຕ່ວ່າຄວາມຈິງເຮົາເຮັດຈັ່ງຊີ້ມັນ ຂົນກໍຍັງບໍ່ໄໝ້ເນາະ. ຫຍັງປະມານນັ້ນ ກະລັກສະນະຂາຍກົງແບບຫຍັງເກາະ ສາວບີທາເກັນ ສາວມິສທີນ ອັນນັ້ນຄືຂາຍກົງ ຂາຍກົງ ຂາຍ ບໍ່ຜິດກົດໝາຍ direct sale ຄືຍ່າງໄປຫາເລີຍ ອ້າຍຊື້ຊ່ອຍນ້ອງແດ່ ບໍ່ຊື້ກູຍ່າງໜີ. ແຕ່ວ່າສິນຄ້າກໍຄືເອົາສິນຄ້າເປັນໂຕຫາກຳໄລ. ບັດນີ້ MLM ກໍຄ້າຍໆຂາຍກົງຄືກັນ ເອົາສິນຄ້າໄປຂາຍແລ້ວ ຄັນຂ້ອຍຫາຄົນມາສະໝັກ ຫຼືວ່າມາຊື້ຕໍ່ຂ້ອຍໄດ້ ຂ້ອຍໄດ້ສ່ວນຫຼຸດເພີ່ມ. ອັນນັ້ນກໍຍັງຄົງເປັນສ່ວນຫຼຸດຈາກສິນຄ້າທີ່ມາເປັນກຳໄລໃຫ້ເຮົາ. ແຕ່ວ່າຄັນເປັນຕ່ອງໂສ້ຈະແມ່ນ ເຈົ້າບໍ່ຕ້ອງເຮັດຫຍັງ ບໍ່ຕ້ອງຂາຍ ບໍ່ຕ້ອງຫຍັງກໍໄດ້ ເອົາໄປຊື່ໆໃນສິນຄ້າ ແຕ່ວ່າເຈົ້າໄປຫາດາວໄລນ໌ມາແລ້ວຂ້ອຍໃຫ້ເງິນເຈົ້າເພີ່ມ. ແຕ່ວ່າອັນນັ້ນກໍຄືຖືກກົດໝາຍເນາະ. ຄັນຫາກວ່າໄປເຈີຜູ້ໃດມາບັນລະຍາຍໃນລັກສະນະນີ້ ໃຫ້ຕັ້ງຂໍ້ສັງເກດໄວ້ເລີຍວ່າອາດຈະເປັນພອນຊີ ພອນສີ ພອນສີເນາະ ທ້າວພອນສີ ທ້າວພອນສີເນາະ. ໂອເຄ ປະມານນີ້ ຢາກໃຫ້ແຍກອອກ ເພາະວ່າທຸກມື້ນີ້ເຮົາເລີ່ມເຫັນວ່າມັນມີ ເອົາ ຄົນສວຍໂອກາດ ເອົາງ່າຍໆຊະ ສິ່ງທີ່ເຮົາເວົ້າມາທັງໝົດນີ້ ເຮົາຢາກໃຫ້ເຂົ້າໃຈວ່າບິດຄອຍມັນແມ່ນສະກຸນເງິນທີ່ມີຢູ່ຈິງ ແລ້ວອາດຈະຈັບຕ້ອງບໍ່ໄດ້ ແຕ່ວ່າມັນມີມູນລະຄ່າຂອງມັນເອງ. ແລ້ວຄວາມມູນລະຄ່າແມ່ນໃຜເປັນຜູ້ກຳນົດ? ກໍຄືຄວາມຕ້ອງການຂອງຕະຫຼາດເປັນຜູ້ກຳນົດ. ມັນຈະຂຶ້ນຫຼືລົງແມ່ນຕະຫຼາດ ແລ້ວກໍຄວາມໜ້າເຊື່ອຖືຂອງມັນ. ອັນນີ້ມັນເປັນປົກກະຕິຂອງກົນໄກຕະຫຼາດຢູ່ແລ້ວ. ແລ້ວອີກອັນໜຶ່ງຫັ້ນ ການທີ່ຈະຫາບິດຄອຍໄດ້ແມ່ນຈາກວິທີໃດແດ່ເນາະ? ກໍຄືຈາກການຊື້ ເອົາເງິນສົດໄປຊື້ເລີຍ ເງິນແທ້ໄປຊື້ເລີຍວ່າຂ້ອຍຢາກໄດ້ບິດຄອຍມູນລະຄ່າເທົ່ານີ້ ເພື່ອໄປຈ່າຍຄ່າແຣນຊອມແວຫຍັງກໍວ່າໄປເນາະ ຫຼືໄປຂຸດເນາະ ເຊິ່ງຂຸດກໍຈະມີຫຼາຍແບບ ເຊັ່ນວ່າ ໄປຊື້ກາດຈໍມາຕັ້ງໄວ້ບ້ານ ສຽບປັກໄຟ ແລ້ວກໍ ຕໍ່ເນັດ ຕໍ່ເນັດ ໄປຂຸດນຳພູເຂົາເຈົ້າ ຫຼືຂຸດໄດເຣັກຫຍັງກໍແລ້ວແຕ່ເຈົ້າຄວາມສາມາດເນາະ ເຮັດເປັນຟາມຫຍັງກໍແລ້ວແຕ່ລົງທຶນເນາະ. ຄືຢູ່ຕ່າງປະເທດນີ້ລົງທຶນເປັນຟາມ ໃຊ້ໂຊລາເຊວເດ້ ເຈເນີເຣດພະລັງງານຈາກທຳມະຊາດ ແລ້ວກໍເຮັດປຸກຟາມ ແລ້ວກໍພັດລົມ ພະລັງງານລົມເປັນຄວາມເຢັນ ອັນນັ້ນລວຍ. ບ້ານເພິ່ນເຢັນເດ້ ບ້ານເພິ່ນ ບ້ານເມືອງເພິ່ນເຢັນ. ແມ່ນ ອັນນັ້ນ ແຕ່ວ່າຄັນຄືແຖວປະເທດໃກ້ຄຽງໜຶ່ງກໍໄໝ້ເປັນຫຼັງ. ອັນນັ້ນໄໝ້ເປັນຫຼັງເລີຍເນາະ ອັນນັ້ນເນາະ. ອັນນີ້ຄືສິ່ງທີ່ຈະໄດ້ແມ່ນໄປຂຸດເນາະ. ຂຸດແມ່ນອັນແບບທີໜຶ່ງແມ່ນຊື້ເຄື່ອງມາຂຸດເອງ ອັນແບບທີສອງແມ່ນໄປເຊົ່າຄລາວຂຸດ ໝາຍຄວາມວ່າ ຄລາວໄມນິງ ຄລາວໄມນິງ ມັນຈະມີບໍລິການທີ່ເຂົາເຈົ້າເປີດໄວ້ ເປີດຄອມໄວ້ແລ້ວບອກວ່າ ໂອເຄ ຂ້ອຍຢາກເຊົ່າກຳລັງຂຸດເທົ່ານີ້ ຂ້ອຍກໍຈ່າຍເງິນ ປຶ້ມ ໄປ ແລ້ວມັນກໍຂຸດ ແຕ່ລະມື້ໄດ້ເທົ່າໃດກໍແລ້ວແຕ່ເຣດຂອງປັດຈຸບັນນັ້ນ ແລ້ວກໍມັນກໍເປັນເງິນບິດຄອຍມາໃຫ້ ປະມານນີ້. ອັນນັ້ນຄືໃນຮູບແບບການຂຸດ. ແລ້ວກໍອີກແບບໜຶ່ງກໍມີຄົນຮູ້ຈັກເນາະ ເຂົາເຈົ້າໄປຫຼິ້ນເກມເອົາ ຫຍັງປະມານນີ້ ເຊິ່ງຍາກເນາະ. ຫຼິ້ນເກມມັນໝາຍຄວາມວ່າເຂົາຍົວະໄປເບິ່ງໂຄສະນາຊື່ໆ ແຕ່ວ່າມັນກໍໄດ້ຄືກັນ ແຕ່ວ່າບໍ່ໄດ້ຫຼາຍເນາະ. ແລະ ຈັ່ງໃດອີກ ການເທຣດເນາະ. ເທຣດກໍແມ່ນ ຄືເຮົາເຮັດເທຣດຄຳເນາະ ຄວາມຈິງ ຄັນຖ້າເຮັດເປັນ ເຂົາເຈົ້າເອີ້ນວ່າຈັ່ງໃດ? ຄ້າຍໆກັບຊື້ຫຸ້ນ. ຄ້າຍໆຊື້ຫຸ້ນ ຊື້ຂາຍ ຊື້ຂາຍ ຄ້າຍໆ Forex ເນາະ. ແລ້ວກໍເທຣດນັ້ນແຫຼະ ຄັນວ່າຄ່າມັນຂຶ້ນ ສົມມຸດວ່າຄືມື້ນີ້ມັນລາຄາຢູ່ສ່ຳນີ້ ແລ້ວຂ້ອຍຊື້ໄວ້ ແລ້ວມື້ອື່ນມາຂ້ອຍໄປຂາຍໃຫ້ກະຕ່າຍ ຂ້ອຍກໍໄດ້ກຳໄລໃນສ່ວນຕ່າງ. ແມ່ນ. ແລ້ວມື້ອື່ນມັນລົງອີກ ຂ້ອຍກໍໄປຊື້ໄວ້ ຫຍັງປະມານນີ້. ຫຼັກການງ່າຍໆແບບນັ້ນເລີຍ ແຕ່ວ່າຮູບແບບການເທຣດມີຫຼາຍເລີຍເນາະ. ແມ່ນ. ດຽວນີ້ມັນມີເທຣດແບບໄຮໂລກໍມີ. ມີ ມີ. ເຮັດແບບໄຮໂລຄື ເຈົ້າມາເດົາເລີຍວ່າອີກ 1 ນາທີຂ້າງຕໍ່ໄປນີ້ນະ ມັນຈະຂຶ້ນຫຼືມັນຈະລົງ. ກົດລົງໄວ້ກ່ອນເລີຍນີ້. ໂອເຄ ຂ້ອຍຮູ້ວ່າມັນຊິລົງ ກົດລົງປຶບ ກຣາຟມັນຕົກລົງປຶບ ເຈົ້າກໍໄດ້ເງິນ. ເຈົ້າລົງເທົ່າໃດ ເຈົ້າລົງ 100 ດອນ ເຈົ້າກໍໄດ້ອີກຈັກເປີເຊັນ. ຄັນເຈົ້າເດົາອີກວ່າມັນຊິຂຶ້ນ ເຈົ້າກໍກົດຂຶ້ນ ຄືລົງໄຮລົງໂລເລີຍເນາະ. ມັນມີຫຼາຍຮູບແບບ. ເຫັນອອກມາໃໝ່ແມ່ນເປັນບ່ອນຫຼິ້ນພະນັນບິດຄອຍເລີຍ. ມັນມາທຸກຮູບແບບເນາະ ເວົ້າເລື່ອງເງິນນີ້ນະ. ຫຼາຍຮູບແບບ. ເວົ້າເລື່ອງເງິນມາທຸກຮູບແບບ. ກໍຄືມັນກຳລັງເປັນເທຣນໃນຕະຫຼາດຢູ່ວ່າ ແມ່ນລະ ຊິເປັນຈັ່ງໃດ. ບັດນີ້ອີກສ່ວນໜຶ່ງທີ່ເຮົາເວົ້າໄປຍາວໆບາງທີກໍຄື ຄົນທີ່ບໍ່ດີເນາະ ໃຊ້ຄຳວ່າ ເອີ້ນວ່າເປັນດ້ານມືດຂອງມັນຊະ. ເປັນດ້ານທີ່ບໍ່ດີ. ຄົນທີ່ບໍ່ດີໃຊ້ຄຳວ່າບິດຄອຍນີ້ນະ ໄປຫາເງິນຜົນປະໂຫຍດໃຫ້ຕົວເອງ. ຕົວະເອົາເງິນຄົນອື່ນ. ໝາຍຄວາມວ່າຕົວະວ່າ ໂອເຄ ເຈົ້າບໍ່ຮູ້ຈັກຄຳວ່າບິດຄອຍນະ ອາໄສກິນນຳຄົນບໍ່ຮູ້ ເຈົ້າບໍ່ຮູ້ຄຳວ່າບິດຄອຍ ແລ້ວເຈົ້າເອົາເງິນມາໃຫ້ຂ້ອຍ ຂ້ອຍຊິໄປລົງທຶນບິດຄອຍນີ້ ເຫັນບໍ່ ໂລກເຂົາກຳລັງເຮັດຢູ່ ຍີ່ປຸ່ນກໍເຮັດແລ້ວ ອັງກິດກໍເຮັດແລ້ວ. ເປີດຂ່າວໃຫ້ອ່ານ. ໂອ້ຍ ກຳລັງຄັກນີ້ ເຈົ້າໄປລົງທຶນຕອນນີ້ນີ້ ຈັກໜ້ອຍມັນຂຶ້ນລາຄາອີກ ເຈົ້າໄດ້ກຳໄລເທົ່ານີ້ເລີຍ. ອັນນີ້ຄືໄປຕົວະເອົາເງິນເຂົາເຈົ້າມາ. ແຕ່ວ່າບາງຄົນກໍຈະມີແບບວ່າ ໂອເຄ ຂ້ອຍຈະໄປລົງທຶນແທ້ ເຈົ້າມາລົງທຶນນຳຂ້ອຍ ລະຄັນຂ້ອຍໄປລົງທຶນມັນໄດ້ເງິນ ເຮົາກໍປັນກັນ. ອັນນີ້ກໍມີຢູ່ຈິງ ແຕ່ວ່າຄັນຖ້າມັນເປັນກຸ່ມ ຫຼືເປັນອົງກອນ ເປັນອີ່ຫຍັງຕ່າງໆທີ່ມາຕົວະເຮົາຫັ້ນນະ ເຮົາຕ້ອງເບິ່ງໃຫ້ມັນລະອຽດວ່າ ຄວາມໜ້າເຊື່ອຖືມັນເປັນຈັ່ງໃດ. ແມ່ນ. ແຫຼ່ງທີ່ມາເປັນຈັ່ງໃດ. ຄັນສົມມຸດວ່າ ໂອເຄ ລຸງໂອດບອກວ່າ ກະຕ່າຍ ເອົາເງິນມາ ລຸງຊິໄປຊື້ລິກມາຂຸດ ແລ້ວເຮົາໄດ້ເທົ່າໃດປັນກັນ ຄ່າໄຟຫັກອີ່ຫຍັງແລ້ວ ອັນນີ້ຖືວ່າແຟໄດ໋ ມັນເປັນທຸລະກິດເດ້. ເພາະເຈົ້າລົງທຶນ ສົມມຸດວ່າ ຄັນຊັ້ນຊິຂໍເວົ້າເລື່ອງການຂຸດເລີຍຊະ ຢູ່ບ້ານເຮົາເນາະ. ບໍ່ຈົບລະ. ສະຫຼຸບຄືນກັບເວົ້າໂຕເກົ່າ ຄ້າຍໆກັບ ໂຄສະນາທີ່ວ່າເອົາວິທະຍາສາດມາອ້າງ ນ້ຳໂມເລກຸນ. ນັ້ນແຫຼະ ນັ້ນແຫຼະ ມັນຕົວະກັນຈັ່ງຊັ້ນເລີຍ. ຫຼຽນຄວອນຕຳ ຄົນບໍ່ຮູ້ເດ້ຄວອນຕຳແມ່ນຫຍັງ. ມັນແມ່ນຫຍັງ? ໄດ້ຍິນແຕ່ເຂົາເຈົ້າເວົ້າວ່າ ມັນຄັກ ມັນຫຼູ ເປັນວິທະຍາສາດໃໝ່ໆ. ມີຄອມເມັນບອກວ່າລົງທະເລແລ້ວເນາະ ບໍ່ເປັນຫຍັງເນາະ ດຽວເຮົາຊິກັບຄືນເນາະ. ກະຄັນຊັ້ນຊິກັບຄືນມາເວົ້າເລື່ອງການຂຸດ ສະເພາະຢູ່ບ້ານເຮົາຊະເນາະ. ຢູ່ບ້ານເຮົາດຽວນີ້ຂຸດກະເອົາທັງບ້ານເຮົາ ແລະ ບ້ານຂ້າງໆເນາະ ຂຸດກະຄິດວ່າຍາກເນາະດຽວນີ້ ເພາະວ່າໃຜຊິເລີ່ມຕອນນີ້ຖືວ່າຍາກ. ຍາກບ່ອນໃດ ກໍຄືມີເງິນແຕ່ຊື້ເຄື່ອງບໍ່ໄດ້. ແມ່ນ. ໝາຍຄວາມວ່າ ຄືຜ່ານມາເຮົາຊື້ເຄື່ອງຈາກໄທເນາະ ຂ້ອຍຢາກໄດ້ກາດຈໍ ຂ້ອຍກໍສັ່ງປະມານນີ້ເນາະ ແລ້ວມັນກໍມາ. ໂອ້ຍ ເຕັມ ແຕ່ກີ້ວາງຂາຍກັນ ໂອ້ຍ. ຂ້າມໄປໜອງຄາຍກໍຊື້ໄດ້ເນາະ. ແມ່ນ. ແຕ່ວ່າດຽວນີ້ຫັ້ນ ຂ້ອຍຢາກໄດ້ເຄື່ອງ ຂ້ອຍໄປສັ່ງເຄື່ອງຢູ່ໄທບໍ່ໄດ້ເນາະ. ກ່ອນໜ້ານີ້ ຊ່ວງປະມານ 2 ອາທິດກ່ອນໜ້ານີ້ເນາະ ມີຄົນຢາກໄດ້ຊຸດກາດຈໍທີ່ເປັນ 1080 ກາດຈໍ 1060 ເນາະ ອັນນີ້ແມ່ນຂອງ Nvidia ເນາະ ເພາະວ່າ ອັນບໍ່ຕ້ອງງົງ ໃຜທີ່ບໍ່ຮູ້ບໍ່ຕ້ອງງົງ ຕົວເລກເນາະ ເປັນລະຫັດລຸ້ນຂອງ ເປັນລະຫັດລຸ້ນຂອງກາດຈໍ ເຊິ່ງຍີ່ຫໍ້ອັນ ATI ຫັ້ນໝົດຕະຫຼາດໄປແຕ່ດົນແລ້ວເນາະ ແລ້ວບໍ່ມີເຄື່ອງເນາະ. ຈັກຊິຫາມາແຕ່ໃສເນາະ. ເອົາງ່າຍໆ ຄືຈາກກາດຈໍໂຕລະ 9,000 ປາຍກວ່າບາດ ດຽວນີ້ຂາຍກັນຢູ່ທີ່ 13,000 14,000 ຄືມັນຄວາມຕ້ອງການເນາະ ຄວາມຕ້ອງການຂອງກາດຈໍແມ່ນສູງ ແລ້ວບາງຄົນກໍສົງໄສວ່າມັນຄຸ້ມບໍ່ທີ່ຈະຂຸດເນາະ ອັນນີ້ຂໍເວົ້າໃຫ້ຟັງເລີຍເນາະ ເອົາງ່າຍໆ ຄື ເອົາຕົວຢ່າງລົງທຶນໄປ 20 ລ້ານກີບ. ບໍ່ ຊື້ເຄື່ອງ ຂ້ອຍຊິບໍ່ແບບນັ້ນ ຂ້ອຍຊິຍົກຕົວຢ່າງຄືກາດຈໍກາດໜຶ່ງອະ ເຈົ້າມີຄອມຢູ່ແລ້ວ ເຈົ້າບໍ່ຢາກຊື້ຊຸດຫຍັງມາຂຸດ ແຕ່ວ່າເຈົ້າຢາກເອົາກາດຈໍມາຊຸກໃສ່ຄອມເຈົ້າເພື່ອຂຸດ ບັດນີ້ກາດຈໍກາດໜຶ່ງ ສົມມຸດວ່າ 1060 ກຳລັງຂຸດມັນຈະຢູ່ປະມານ 10 ປາຍກວ່າເມກາເຮີດນີ້ແຫຼະ ປະມານນັ້ນແມ່ນບໍ່? ປະມານ 20 ປາຍ. ຕົວເລກອາດຈະບໍ່ເປະ. ເອົາງ່າຍໆ ຄືເອົາມູນລະຄ່າເງິນຊະ ມື້ໜຶ່ງເຈົ້າຈະໄດ້ຢູ່ປະມານ 3 ດອນ. ຂຸດໄດ້ມື້ໜຶ່ງ 3 ດອນ ສົມມຸດວ່າເດືອນໜຶ່ງກໍຊິໄດ້ຢູ່ປະມານ 90 ດອນ. ປະມານນັ້ນ. 90 ດອນ ບັດນີ້ຄ່າໄຟ ກາດຈໍຕົວດຽວກໍຄືຊິກິນບໍ່ຫຼາຍ. ມັນຈະເປັນຈັ່ງຊີ້ເນາະ ກໍຄືອັນເງິນຕົວນີ້ມັນຈະເປັນເລດແບບຄ່ອນຂ້າງກາງໆ ສູງໆ ໄວ້ ຄື 3 ດອນນີ້ໝາຍຄວາມວ່າເລດທີ່ເຈົ້າໂອເວີຄລັອກແລ້ວ ເຈົ້າດຶງສະປີດຫຍັງແລ້ວ ແລ້ວເຈົ້າເອົາມາຊຸບໃສ່ປຶບ ມັນກໍຕ້ອງມາໄລ່ອີກວ່າມື້ທີ່ເຈົ້າໄດ້ ເງິນທີ່ເຈົ້າໄດ້ຫັ້ນ ມັນເປັນມູນລະຄ່າຂອງເທົ່າໃດ. ແມ່ນ ແຕ່ວ່າຄັນຖ້າໄປຂຸດບາງພູມັນຈະໃຫ້ເປັນບິດຄອຍ ກໍຄືມັນຈະແລກເປັນບິດຄອຍໃຫ້ ມັນອາດຈະຂຸດ ຂຸດສະກຸນອື່ນ ແຕ່ວ່າແລກເປັນບິດຄອຍມາໃຫ້. ແຕ່ວ່າໂດຍສະເລ່ຍກໍຢູ່ປະມານ 2 ຈຸດປາຍຫາ 3 ຫຍັງປະມານນີ້. ລອງຄິດວ່າ ສົມມຸດວ່າເຮົາໄລ່ວ່າໄດ້ມື້ລະ 3 ດອນ ແລ້ວເຮົາລົງທຶນໄປຈັກເດືອນມັນຊິຄືນທຶນ? ສົມມຸດວ່າເຮົາລົງທຶນໄປ 10,000 ຊື້ກາດຈໍ ກາດຈໍ 10,000 ກະສົມມຸດວ່າບໍ່ຕັດ ບໍ່ຫັກຄ່າໄຟເນາະ 3 ດອນ ຄູນ ກໍປະມານ 3 ເດືອນ 4 ເດືອນ. ຍັງບໍ່ແມ່ນ 10 ມື້ກໍ 30 3 3 9 ໄດ້ເດືອນລະ 100 ປະມານ 4 ເດືອນເຈົ້າກໍໄດ້ທຶນ. ແມ່ນ. ອັນນີ້ຄືບໍ່ຫັກຄ່າໄຟ. ບັດນີ້ຄ່າໃຊ້ຈ່າຍມັນກໍຈະມີຄ່າໄຟ ຄ່າອິນເຕີເນັດ. ບັດນີ້ຄ່າໄຟເທົ່າໃດກໍຕ້ອງໄປເບິ່ງກຳລັງທີ່ ມັນກິນ ທີ່ມັນກິນ ແຮງເຄື່ອງຫຼາຍ ມັນກໍແຮງກິນໄຟຫຼາຍ. ກໍຄູນກັນເລີຍເນາະ. ຕົວນີ້ບໍ່ໄດ້ຄິດໄລ່ວ່າກາດຈໍໜຶ່ງມັນກິນໄຟຫຼາຍປານໃດ. ແລ້ວມັນບໍ່ໄດ້ເປີດແຕ່ສະເພາະກາດຈໍເດ້ ເປີດຄອມນຳ ເປີດຄອມ ເປີດແອອີກ ເປີດແອ ແມ່ນ ຕ້ອງເຢັນ ເພາະວ່າມັນໃຊ້ກຳລັງສູງ. ແມ່ນ. ສະນັ້ນ ຄັນຖ້າວ່າແອດັບນີ້ ກາດຈໍກໍຊິຂຶ້ນປະມານ 70 80 ອົງສາພຸ້ນແຫຼະ. ແລ້ວມັນກໍຊິເພໄວ ບໍ່ທັນຄືນທຶນ ແມ່ນ ກາດຈໍເພກ່ອນ ຢ່າງແບບນີ້. ສະນັ້ນກໍຕ້ອງເບິ່ງອີ່ຫຼີ ມັນສ່ຽງ. ຖາມວ່າມັນໄດ້ບໍ່ ມັນກໍໄດ້ ແຕ່ວ່າມັນກໍສ່ຽງ ເນາະ. ມີຄົນຄອມເມັນວ່າ 1050 ຍັງຍາດກັນຢ່າງຕາຍເນາະ. ເຊິ່ງ 1050 ຫາກໍມາຍາດກັນຫວ່າງທິດນີ້ເນາະ ເພາະວ່າທິດກ່ອນຫັ້ນ ໄປຍ່າງຢູ່ຂອນແກ່ນຍັງເຫັນເປັນກອງຢູ່ເລີຍເນາະ 1050 ແລ້ວເຂົາເຈົ້າໄປຍາດກັນ 1060 ຢູ່ເນາະ ແລ້ວ 1060 ໝົດ ໝົດ ແລ້ວກໍໄປຍາດກັນ 1080 ເນາະ. 1080 ຊຸດໜຶ່ງ 320,000 ກວ່າບາດເນາະ ຕອນນີ້ນະ ປະມານນັ້ນເລີຍເນາະ ລົງທຶນໄປ 300,000 ແຕ່ວ່າກຳໄລ ຈຸດຄືນທຶນມັນຈະຢູ່ປະມານ 3 ເດືອນຫາ 4 ເດືອນນີ້ແຫຼະ ປະມານນັ້ນ. ບໍ່ເກີນ 5 ເດືອນ ໄລ່ສູງ. ອັນນີ້ຄືຈາກປະສົບການຈິງເລີຍເນາະ ໃຜຊິຂຸດໄດ້ໄວກວ່າຫັ້ນ ຫຼືໄດ້ຊ້າກວ່າຫັ້ນກໍ ແລ້ວແຕ່ເນາະ. ອັນນີ້ກໍຖືວ່າແບ່ງປັນໃຫ້ໜ້ອຍໜຶ່ງ ຈັ່ງໃດຊິວ່າບໍ່ເຫັນພາບວ່າມັນໄດ້ເງິນແທ້ຫວາ ມັນໄດ້ມື້ລະ ຄັນຖ້າຜູ້ໃດສົນໃຈເລື່ອງການຂຸດເນາະ ແຊັດມາຖາມຫຼັງໄມໄດ້ເນາະ ລຸງໂອດເນາະ ແລ້ວຊິໃຫ້ຫາເຄື່ອງໃຫ້ ຕອນນີ້ບໍ່ວ່າງເນາະ ບໍ່ມີເວລາ ເພາະວ່າມັນເສຍສຸຂະພາບຈິດນະ ຫາເຄື່ອງບໍ່ມີນະ. ຍອມອີ່ຫຼີ ຂາດຕະຫຼາດ. ສົມມຸດຄືຢາກໄດ້ຄຣີມ ແຕ່ບໍ່ມີຄົນເຮັດ. ໂຄງຮ່າງຢູ່ນີ້ ຄືຊິຮ້າງດົນເຕີບຢູ່ນີ້. ມີເຄສເຫຼືອຢູ່ນີ້ອັນໜຶ່ງເນາະ ຄັນຜູ້ໃດຢາກໄດ້ກໍມາເອົາເນາະ. ແຕ່ວ່າບໍ່ມີອຸປະກອນ ບໍ່ມີອຸປະກອນຫຍັງເລີຍເນາະ ເພາະວ່າຫາເຄື່ອງບໍ່ໄດ້. ປະມານນີ້ເນາະ ສຳລັບເລື່ອງການຂຸດບິດຄອຍ. ຕອນນີ້ເຮົາກໍໄລຟ໌ກັນມາປະມານຊົ່ວໂມງເຄິ່ງ. ຫຼາຍຄົນຖາມເດ້ ຫຼາຍຄົນຖາມເດ້ວ່າເປັນຫຍັງຄືບໍ່ຊື້ແຕ່ຈີນນະ. ຄັນຊື້ແຕ່ຈີນກໍໄດ້ເດ້ ແຕ່ວ່າລາຄາກໍຢາກສູງໆສ່ຳກັນເລີຍ. ເລີ່ມຂຶ້ນຄືກັນລະ ເພາະມັນ ຂຶ້ນແລ້ວ ມັນໝົດແລ້ວ ດີມານມັນຢູ່ໃນໂລກ. ແລ້ວບັດນີ້ເຈົ້າຊື້ມາແຕ່ຈີນ ຮັບປະກັນເຈົ້າອີກ. ແມ່ນ. ມີ ຄືຄົນຮູ້ຈັກກໍມີຊື້ມາແຕ່ຕ່າງປະເທດຄືກັນເນາະ ສົ່ງ USPS ມາ ກໍຮັບຄວາມສ່ຽງ ຮັບຄວາມສ່ຽງເອົາເອງວ່າມັນຊິເພ ຫຼື ຄັນມັນເພ ເຈົ້າກໍຕ້ອງໄດ້ສົ່ງກັບໄປເຄລມດົນ ມັນກໍ ເພາະວ່າອຸປະກອນພວກເອເລັກໂທຣນິກຈັ່ງຊີ້ ມັນກໍ ມັນເອົາແນ່ເອົານອນບໍ່ໄດ້ເນາະ ໂດຍສະເພາະມາໃຊ້ໃນການທີ່ວ່າເຮົາເປີດໝົດມື້ໝົດຄືນຈັ່ງຊີ້. ບັດນີ້ຫຼາຍຄົນຖາມວ່າ ອີ່ຫຍັງເກາະ ມັນເປັນຕາຂຸດບໍ່? ຖາມວ່າ ຄັນຖ້າວ່າເຈົ້າມີໄຟຟຣີ ເຈົ້າມີເນັດຟຣີ ຄຸ້ມເນາະ ຄຸ້ມຄືເວົ້າແຫຼະວ່າມັນກໍຈະໄດ້ຄືອັນກຳນົດເວລາທີ່ເວົ້າຫັ້ນແຫຼະວ່າປະມານ 3 ເດືອນ 4 ເດືອນຫັ້ນແຫຼະ. ໃຜຊິເອົາໄປເປີດຢູ່ຫ້ອງການ ລະວັງຫົວໜ້າຈັບເດີ. ຕ້ອງນຶກພາບວ່າ ຄັນສົມມຸດວ່າບາງຄົນເຂົາເຈົ້າລົງທຶນຫຼາຍຍ້ອນຫຍັງ? ບາງຄົນເຂົາເຈົ້າລົງທຶນຫຼາຍຍ້ອນຫຍັງ? ຍ້ອນວ່າມັນໄດ້ກຳໄລໄວ. ເຈົ້າລົງທຶນໄປປຶບ 3 ເດືອນເຈົ້າໄດ້ທຶນແລ້ວ ເດືອນທີ 4 ເດືອນທີ 5 ແລ້ວມັນແມ່ນກຳໄລເລີຍຫັ້ນນະ. ຂຸດທີ່ວ່າຍາກແລ້ວ ຫາກາດຈໍຍາກກວ່າອີກ. ຂະໜາດຢູ່ເຕົ່າບ່າວຍັງບໍ່ມີເຄື່ອງ. ມັນເປັນຈັ່ງຊັ້ນເນາະ. ຕອນນີ້ກະແສມັນແຮງອີ່ຫຼີ. ຄວາມຈິງມັນມີມາຫຼາຍປີແລ້ວ ມັນຫາກໍມາບູມຫວ່າງ ລາຄາມັນຂຶ້ນນີ້ແຫຼະ. ແມ່ນລະເນາະ ກໍເລີຍຢາກໄດ້ ເປັນອະທິບາຍຄອນເຊັບຄ່າວໆ ຫວັງວ່າຊິເຂົ້າໃຈເນາະ. ໃຜບໍ່ເຂົ້າໃຈກໍເອົາຖາມຕື່ມກໍໄດ້ ຖາມຕື່ມກໍໄດ້. ແມ່ລູບອກວ່າປະກາດ 1070. ເອົາເນາະ ມີຄົນຊິຂາຍ ເປີດລາຄາເລີຍລູກ ເປີດລາຄາເລີຍ. ກົດຫຍັງ ກົດຫຍັງ? ກົດ 9 ກົດ 9 ເປີດລາຄາເລີຍ 1070 ເນາະ. ເອົາເນາະ ເລີ່ມຕົ້ນທີ່ລາຄາເທົ່າໃດດີ? ລາຄາເທົ່າໃດ? ລາຄາເທົ່າໃດລູກ? ເນາະ ຄືເວົ້າຫັ້ນແຫຼະ ຄວາມຈິງຫັ້ນ ກາດຫັ້ນເຮົາສາມາດຫາມາຂາຍໄດ້ ແຕ່ວ່າລາຄາມັນກະບໍ່ສົມເຫດສົມຜົນນະ. ແລ້ວອີກຢ່າງໜຶ່ງຄືເລື່ອງປະກັນ ມັນຊິເຈັບຫົວບ່ອນນັ້ນ. ແມ່ນ. ເພາະວ່າເຮົາບໍ່ໄດ້ຊື້ຢູ່ບ່ອນໃກ້ ສົມມຸດວ່າຢູ່ບ້ານເຮົາມັນກໍບໍ່ໄດ້ມີຕົວແທນຈຳໜ່າຍ. ຄືຢູ່ໄທຊີ້ກະບໍ່ມີເຄື່ອງຊີ້ນະ. ເຈົ້າໄປປະກັນຢູ່ຈີນ ເຈົ້າກໍຕ້ອງໄດ້ສົ່ງໄປເຄລມຢູ່ຈີນອີກ ໃຊ້ເວລາດົນ ແລ້ວມັນຊິຄຸ້ມບໍ່ນະ. ອັນນັ້ນຄືອີກຢ່າງໜຶ່ງ ເນາະ. ອັນນັ້ນກໍຖືວ່າເປັນຄຳແນະນຳເບື້ອງຕົ້ນຊະ ກ່ຽວກັບຈາກພວກເຮົາ ກໍບໍ່ເບື້ອງຕົ້ນລະ ເລິກເຕີບ ເລິກເຕີບຢູ່ເນາະ ຊົ່ວໂມງເຄິ່ງ. ທຳອິດກະ ເຮົາກະກະວ່າການໄລຟ໌ຂອງເຮົານີ້ກະຊິບໍ່ເກີນຊົ່ວໂມງເຄິ່ງ ຫຼືສູງສຸດ ຄັນວ່າອອກທະເລໄປອີ່ຫຼີກໍບໍ່ໃຫ້ກາຍ 2 ຊົ່ວໂມງ. ສະນັ້ນເຮົາກໍ ຖືວ່າຍັງຢູ່ໃນເກນເນາະ ເຮົາຍັງຢູ່ໃນເກນຢູ່ ເຮົາຍັງມີເວລາອີກຕັ້ງ 20 ນາທີເນາະ ຄັນເຮົາຊິໃຫ້ມັນເຕັມເກນ. ພໍແລ້ວແຫຼະ ຢາກເມືອບ້ານ ເຮົາກໍຊິພໍແລ້ວເນາະ. ກະຝາກກັນໄວ້ຕອນນີ້ ໃຜມີຄຳຖາມຕື່ມ ສົນໃຈແຊັດມາທາງຫຼັງໄມກໍໄດ້ເນາະ ທາງເພຈພວກເຮົາ ຫຼືວ່າທາງລຸງໂອດກໍໄດ້. ເພຈລຸງໂອດກໍໄດ້ເນາະ ລ ສະຫຼະອຸ ງ ງູ ສະຫຼະໂອ ໄມ້ໂທ ດ ເດັກເນາະ. ຢ່າລືມກົດໄລກົດແຊ ຢ່າລືມກົດໄລກົດແຊເພຈວິທະຍາສາດ ເພຈຕົ້ນກ້າ ເພຈລຸງໂອດ ເພຈລາວໄອທີເດຟເນາະ. ແມ່ນແລ້ວ. ແລ້ວສຳລັບຕອນໜ້າ ເຮົາມາພຣີວິວໜ້ອຍໜຶ່ງເນາະ ພຣີວິວໜ້ອຍໜຶ່ງ ຕອນຕໍ່ໄປ ຕອນຕໍ່ໄປເນາະ. ຕອນຕໍ່ໄປນີ້ໝາຍເຖິງມັນບໍ່ແມ່ນຕອນນີ້ ມັນແມ່ນຕອນຕໍ່ໄປ ຫຼືວ່າຕອນໜ້ານັ້ນເອງ ເພິ່ງໄປ. ສຳລັບຕອນຕໍ່ໄປເນາະ EP 2 ນີ້ເຮົາຊິເວົ້າເລື່ອງກ່ຽວກັບເລື່ອງບັນຫາສິ່ງແວດລ້ອມ ແລະກະເລື່ອງຂໍ້ຕົກລົງປາຣີ ຫຼືວ່າສັນຍາ ທີ່ວ່າຈັກກະວ່າ ເຂົາເຈົ້າເອີ້ນ agreement ເນາະ ທີ່ວ່າເຊັນກັນຫວ່າງປີ 2015 ກ່ຽວກັບເລື່ອງນານາຊາດເປັນຫ່ວງເລື່ອງບັນຫາສິ່ງແວດລ້ອມເນາະ ເຮົາຊິເຮັດຈັ່ງໃດ. ແລ້ວວັນທີທີ່ເຮົາຈະໄລຟ໌ກັນນີ້ແມ່ນວັນທີ 24 ຫຼືວ່າວັນເສົາ ເຊິ່ງວັນເສົານີ້ບາງເທື່ອເຮົາຈະເຮັດເປັນຕອນປະມານບ່າຍ 2 ອາດຊິບໍ່ແມ່ນຕອນຄ່ຳຈັ່ງຊີ້ ເພາະວັນເສົາຄົນກໍຄືຊິຢູ່ເຮືອນຢູ່. ແລ້ວກະເຮົາຊິມີແຂກຮັບເຊີນເປັນຜູ້ທີ່ເຮັດວຽກເຄື່ອນໄຫວເລື່ອງສິ່ງແວດລ້ອມຢູ່ລາວ ຊິເປັນໃຜກໍຖ້າຕິດຕາມເບິ່ງກໍໄດ້ເນາະ. ແລ້ວລຸງໂອດ ຫຼືກະຕ່າຍຊິມາແຈມນຳຫຼືບໍ່ ກໍຕ້ອງຖ້າຕິດຕາມ ເບິ່ງຕົວຈິງ. ແມ່ນລະ ປະມານນີ້ ເພາະວ່າອ້າຍໝີເປັນຕົວສຳຮອງຕອນນີ້ ເນາະ. ເຮົາຊິຫົວຂໍ້ຕໍ່ໄປ ແລ້ວຕໍ່ໆໄປກໍຊິມີ ໂອ້ຍ ອີກສາລະພັດຫົວຂໍ້ເລີຍ ແລ້ວກໍຊິມີນ້ອງໆທີ່ວ່າອາສາມາຮ່ວມໄລຟ໌ນຳອີກຫຼາຍຄົນ ທີ່ຈະປ່ຽນໜ້າປ່ຽນຕາມານັ່ງຢູ່ນີ້ແຕ່ລະມື້ໄປ ຫຼືວ່າຜູ້ໃດສົນໃຈຢາກມານັ່ງໄລຟ໌ກັບເຮົາເນາະ ກັບມາໄດ້ອີກ ແຊັດມາທາງຫຼັງໄມໄດ້ເນາະ ວ່າ ເພີ່ມແຄລໍຣີ ຂ້ອຍສົນໃຈຫົວຂໍ້ນີ້ ຂ້ອຍສົນໃຈຫົວຂໍ້ ມານັ່ງເບິ່ງ ຫຼືວ່າມາເຂົ້າກ້ອງນຳກໍໄດ້ ຄັນມັນບໍ່ເຕັມ ໄດ້ທຸກກໍລະນີ ມານັ່ງຖາມກັນຢູ່ນີ້ເລີຍ ເພາະເຮົາບໍ່ເຮັດ ບໍ່ເປັນທາງການຢູ່ແລ້ວ ແມ່ນ ສະບາຍໆ ນະ ຈັ່ງຊີ້ ແຕ່ຮູ້ສຶກບໍ່ສະບາຍເວີຍມື້ນີ້ ມັນ ເປັນຈັ່ງໃດວະ ເຮົາຊິບໍ່ໄດ້ນອນຈັດຫວາ ຫັ້ນແຫຼະ ຂ້ອຍບໍ່ສະບາຍປານໃດນະ. ນອນຈັດບໍ່ເທົ່ານັ້ນ? ນັ່ງພື້ນ ນອນນັ່ງໂຊຟາ. ມີຄົນຖາມວ່າບ່າຍ 2 ແມ່ນຈັກໂມງ? 14 ໂມງ 00 14 ໂມງ 00 ໝາຍຄວາມວ່າ GDM ບວກ 7 ເຮົາກິນບ່າຍໝົດສອງບ່າຍເນາະ. ໝາຍຄວາມວ່າຕື່ນເຊົ້າມາເອົາໝູຝອຍມາບ່າຍໃສ່ເຂົ້າ ກິນໝົດສອງເທື່ອແລ້ວແມ່ນບ່າຍ 2 ເລີຍເນາະ. ບ່າຍທີສອງ ບ່າຍທີສອງລະແມ່ນເລີຍ. ດຽວຂ້ອຍຊິໄປເປັນແຂກຮັບເຊີນລາຍການຫຍັງເລີຍ. ແລ້ວກໍຊິມີພິທີກອນລາຍການຫຍັງມາຮ່ວມນຳ ຕອນນັ້ນຄືຊິເຈັບຕັບ. ໂອເຄ ມັນຊິເປັນປະມານວ່າ ຄັນເວົ້າເລື່ອງວິສະວະກຳ ກໍຊິກາຍເປັນວິສະວະກະ. ໂອເຄ ສຳລັບຕອນນີ້ຄັນຜິດພາດຕະກຸກຕະກັກອີ່ຫຍັງຈັ່ງໃດກໍຂໍອະໄພ ແຕ່ວ່າມື້ນີ້ຄ່ອນຂ້າງໂອເຄເນາະ ເນັດ ຂໍຂອບໃຈຜູ້ໃຫ້ບໍລິການອິນເຕີເນັດຂອງເຮົາເນາະ ທີ່ບໍ່ປະສົງອອກນາມ. ເພິ່ນຊ່ອຍ ເພິ່ນຊ່ອຍໃນການອັບ ຊ່ອຍໃຫ້ໃນການອັບອີສະປີດໃຫ້ເນາະ ເປັນພິເສດ. ເພິ່ນສັ່ງປິດຈາກເຮືອນຫຼັງອື່ນ. ຄັນຖ້າຢາກໃຫ້ເຮົາກ່າວຊື່ວ່າບໍລິສັດໃດກໍສະໜັບສະໜູນເຮົາໄດ້ເນາະ. ຫົວເຫວີຍເນາະ ຫົວເຫວີຍ ຄັນຖ້າຢາກໃຫ້ເຮົາ P10 ຫວາ? ຕອນນີ້ເຮົາໃຊ້ P9 ຖ່າຍເນາະ. ຄັນຖ້າຢາກໄດ້ P10 ຢາກໃຫ້ເຮົາໂຄສະນາໃຫ້ກັບ P10 ສົ່ງມາເລີຍເນາະ. ແລ້ວກະ Asus ເນາະ Asus ນະ ໂຄສະນາໃຫ້ ເພາະວ່າກາດຈໍມັນຂາຍດີຊ່ວງນີ້ເນາະ. ແຕ່ພັດລົມມັນແຮງເວີຍ ດັງຟື້ໆ ບໍ່ເຂົ້າໄມເດ້ເນາະສຽງ. ແຕ່ວ່າໄມເຮົາກໍດີຢູ່ໄດ໋ນີ້ ໄມຊຳຊັນ ຊຳຊັນ. ໂອເຄ ໄມຂອງລຸງໂອດເນາະ ອັນນີ້ເນາະ. ໄມສຽງຫຼໍ່ເລີຍ. ເມົາເດ້ ເມົາເດ້. ພໍລະ ພໍລະ ພໍລະ. ແລ້ວກໍລາວ IT Dev ເນາະ ໃຫ້ສະຖານທີ່ອິນເຕີເນັດ ແລ້ວກໍໄຟຟ້າ. ອໍ ຖືວ່າໂອເຄເນາະ ມີເນັດຟຣີ ໄຟຟຣີ ໃຫ້ເຮົາມາຈັດ ແຕ່ວ່າຂຸດບິດຄອຍບໍ່ຟຣີ ບໍ່ໄຫວເນາະ ບໍ່ໄຫວ. ໂອເຄ ສຳລັບມື້ນີ້ກໍຄືຊິ ສະບາຍ. ມີຫຍັງອີກບໍ່? ມີຄົນຂາຍບິດຄອຍມາແລ້ວ ເລີ່ມລາຄາທີ່ 400 ຫຼຽນ. GTX 1070 ເນາະ ຈາກລູ 400 ດອນ ໃຜສົນໃຈຫຼັງໄມເລີຍ ເພິ່ນບອກ ຢູ່ໃນຄອມເມັນ. ໂອເຄ ໂອເຄ ເອົາ ລູ ຄ່າສະໜັບສະໜູນກາດຈໍໜຶ່ງໃບເດີ. ເອົາມາໂປຣເຊສ ບໍ່ໃຫ້ພາບມັນກະຕຸກ. ເອົາມາ ບໍ່ ຊິເອົາໄປຂຸດ. ດຽວມື້ນີ້ຄືຊິພໍສ່ຳນີ້ກ່ອນ. ແລ້ວເປັນຍັງໄງ ເຮົາຊິລອງໄປເບິ່ງຄລິບທີ່ເຣຄຄອດໄວ້ວ່າມັນຄຸນນະພາບເປັນຍັງໄງ ແລ້ວກໍຊິຕັດຕໍ່ລົງ YouTube ເນາະ. ເອົາເພງເອົາຫຍັງອອກເພື່ອບໍ່ໃຫ້ຖືກແບນ ວ່າ YouTube ນີ້ຄ່ອນຂ້າງນັ້ນເລີຍ ມີເພງໜ້ອຍໜຶ່ງນີ້ບໍ່ໄດ້ເລີຍ. ຕ້ອງໄດ້ໄປຕັດເອົາຕອນທີ່ເຮົາເປີດເພງອອກ. ແຕ່ວ່າ YouTube Live ນີ້ Facebook Live ນີ້ບໍ່ຕັດປານໃດເນາະ ເພາະວ່າເຂົາເຈົ້າໄລຟ໌ເຕະບານ ໄລຟ໌ໜັງກໍຍັງບໍ່ເປັນຫຍັງ. ແຕ່ວ່າເຮົາກໍເປີດເພງເພື່ອຄວາມມ່ວນຊື່ໆ ເຮົາບໍ່ໄດ້ເຮັດຫຍັງ. ຕອນຕໍ່ໄປກໍຢ່າລືມວັນເສົານີ້ຕິດຕາມກັນໄດ້ ສິ່ງແວດລ້ອມ. ບັນຫາສິ່ງແວດລ້ອມ ດຽວຈະໂພສລົງລາຍລະອຽດລົງທາງເພຈລາວຊາຍຕື່ມເນາະ ຕິດຕາມກັນໄດ້. ເວົ້າຄ່າວໆບໍ່ ແຕ່ລະຕອນຈະເວົ້າຫຍັງ? ເຮົາຍັງມີເວລາໜ້ອຍໜຶ່ງ. ເພື່ອໃຫ້ມັນເປັນສະຖິຕິເນາະ ເຮົາເອົາສີ່ຫ້າເນາະ. ເຮົາເອົາ 1 ຊົ່ວໂມງກັບ 45 ນາທີເນາະ. ໂອເຄ ຫົວຂໍ້ທີສອງ ເຮົາອະທິບາຍໄປແລ້ວເມື່ອກີ້ນີ້ ເວົ້າເລື່ອງບັນຫາສິ່ງແວດລ້ອມໂລກ ໂດນັລ ທຣຳ ແລ້ວກໍໂດນັລ ທຣຳ ຖອນໂຕອອກຈາກ Paris Agreement ເນາະ ແລ້ວກໍມີເລື່ອງທິດສະດີ Big Bang Big Bang ມັນເປັນຈັ່ງໃດເນາະ ມັນ Big Bang ກໍຈະມີເທຢາງເນາະ ຈະມີຈີດາກອນ ບໍ່ແມ່ນເນາະ Big Bang ເນາະ ເປັນຈັ່ງໃດ ມີເລື່ອງຫຼຸມດຳ Black Hole ດຳແທ້ບໍ່ເນາະ ແລ້ວເຮົາຊິມີ ດຳສ່ຳໃດ ໃນຕອນທຳອິດນີ້ເຮົາຊິບໍ່ທັນແຈກຫຍັງເທື່ອ ແຕ່ວ່າຕອນຕໍ່ໆໄປເຮົາຊິມີຂອງລາງວັນມາແຈກທຸກຕອນເລີຍເນາະ. ເປັນຫຍັງຕອນທຳອິດເຮົາຈຶ່ງບໍ່ແຈກ? ກຽມບໍ່ທັນ ເພາະເຮົາຍັງບໍ່ມີສະປອນເຊີ ທ່ານໃດຢາກ ແຕ່ວ່າຕອນນີ້ມີຄອນເຊັບເນາະ ຄືຕອນສິ່ງແວດລ້ອມເຮົາກໍຊິແຈກຖົງຜ້າ ຕອນເລື່ອງ Big Bang ເລື່ອງຫຼຸມດຳ ມີປຶ້ມ ກ່ຽວກັບຫຼຸມ ກ່ຽວກັບຫຼຸມດຳມາແຈກ ກຳລັງສັ່ງມາຢູ່ ມີລາຍເຊັນຄົນຂຽນພ້ອມ. ມີປຶ້ມກ່ຽວກັບບໍລິຫານທຸລະກິດແຈກບໍ່? ບໍ່ກ່ຽວກັບຫົວຂໍ້ເຮົານະ ປະມານນີ້. ແລ້ວກະຊິມີ ໂອ້ ແຈກປຶ້ມອື່ນໆ ແລ້ວກະຊິໂຄສະນາປຶ້ມຕົວເອງໄປນຳ ຢູ່ໃນກະເປົາ. ຕອນນີ້ກຳລັງຄົ້ນຄວ້າຫາປຶ້ມມາໂຄສະນາຢູ່ເນາະ. ແລ້ວກະຊິມີເລື່ອງການເດີນທາງຂ້າມເວລາ ຄວາມໄວແສງເນາະ ຮູໜອນຈັ່ງຊີ້ແມ່ນຫຍັງ ມັນຄືກັບຮູຂີ້ກະເດືອນບໍ່ ຫຍັງຊີ້. ແລ້ວກະເລື່ອງການໄປຢູ່ດາວອື່ນເນາະ ເລື່ອງວິວັດທະນາການ ວິວັດທະນາການກະຊິມີປຶ້ມມາແຈກເນາະ. ທີ່ຈິງຢາກເອົາປຶ້ມເປັນເວີຊັນພາສາອັງກິດ ມັນຈະອ່ານຄັກກວ່າເນາະ ແຕ່ວ່າເພື່ອຫຼາຍຄົນອາດຈະອ່ານບໍ່ໄດ້ ເຮົາມີເວີຊັນແປໄທ. ປຶ້ມໂຕນີ້ແນະນຳເລີຍ ເຮົາຊິເອົາມາແຈກຕອນທີ 7 ກ່ຽວກັບວິວັດທະນາການ. ປຶ້ມໂຕນີ້ຊື່ພາສາອັງກິດວ່າ Your Inner Fish ມັນຈະເວົ້າວ່າຄົນເຮົານີ້ນະ ມັນຄືກັບປາໄດ້ແນວໃດ ເພື່ອເປັນຫຼັກຖານທີ່ບອກວ່າທິດສະດີວິວັດທະນາການມັນມີແທ້ ບັນພະບຸລຸດຂອງຄົນເຮົາກໍຄື ມີລາຍເຊັນຄົນແປພ້ອມ. ອ້າຍທີ່ວ່າຄານຂຶ້ນມາແຕ່ທະເລຫຍັງ ຫຍັງປະມານນັ້ນ. ແລ້ວກະເວົ້າເລື່ອງ ໃຜສົນໃຈເລື່ອງຊີວິດຫຼັງຄວາມຕາຍ ນີ້ມີຄົນຖາມມາວ່າມີແທ້ບໍ່? ຜີມີແທ້ບໍ່? ມີຜີມີແທ້ບໍ່? ມີຄົນຄອມເມັນມາຢູ່ເນາະ. ຖ້າຕິດຕາມໄດ້ຕອນ 8 ຕອນ 9 ເວົ້າເລື່ອງເອລຽນ ເອລຽນ ຫຼືວ່າສິ່ງມີຊີວິດນອກໂລກຊີ້ ມີແທ້ບໍ່? ຍາດພີ່ນ້ອງ ຫຼືວ່າອາດຈະແມ່ນພີ່ນ້ອງເກົ່າເຮົາ. ບໍ່ ເຮົາເປັນສັດລ້ຽງຂອງເອລຽນ. ອໍ ຕອນນີ້ເຮົາຊິແຈກເບີເອລຽນ ໂທໄປລົມ ລົມກັນໃຫ້ເຂົ້າໃຈເອງ. ມີເລື່ອງໂລກຄູ່ຂະໜານ ເຄີຍໄດ້ຍິນບໍ່ ໂລກຄູ່ຂະໜານ? ໃຜເບິ່ງກາຕູນ The Flash ໜ້າຈະຮູ້ດີ. ຫຼືວ່າເລື່ອງນ້ຳດື່ມປັບໂມເລກຸນຈັ່ງຊີ້ ນ້ຳດື່ມປັບໂມເລກຸນ ເນາະ. ມີຄົນບອກວ່າສົນໃຈເລື່ອງກ່ຽວກັບສານເຄມີໃນອາຫານ ອາດຈະພົວພັນເລື່ອງກິນອັນໃດເປັນມະເຮັງ ອີ່ຫຍັງຊີ້. ແລ້ວກໍເຮົາຊິເວົ້າເລື່ອງອາຫານເສີມ ເລື່ອງຢາມັນຕ່າງກັນຈັ່ງໃດນີ້ນຳເນາະ. ແລ້ວກໍມີເລື່ອງພືດອໍແກນິກກັບພືດ GMO. ຕອນນີ້ມີນ້ອງໆທີ່ຮຽນເລື່ອງສິ່ງແວດລ້ອມ ແລ້ວກໍກະເສດສົນໃຈມາຮ່ວມຫຼາຍ. ອະທິບາຍ GMO ແມ່ນຫຍັງ? GMO ແມ່ນພືດຕັດຕໍ່ກຳມະພັນ. ສົມມຸດວ່າຈັ່ງຊີ້ເນາະ ສົມມຸດວ່າໝາກສາລີ ຄັນເຮົາປູກແບບປົກກະຕິ ເຮົາຢາກໄດ້ເມັດໃຫຍ່ໆ ລົດຊາດຫວານໆ ເມັດຍືດໆ ເຮົາຕ້ອງເຮັດຫຍັງ? ຄັດເລືອກສາຍພັນ. ແມ່ນ ເອົາສາຍພັນໂຕທີ່ມັນດີທີ່ສຸດມາປະສົມກັນ ໂຕທີ່ຫວານທີ່ສຸດກັບໂຕທີ່ເມັດໃຫຍ່ທີ່ສຸດ ມາປະສົມກັນ ອາດຈະສີ່ຫ້າລຸ້ນ ຈຶ່ງຊິໄດ້ເປັນພັນນີ້ອອກມາ. ປະສົມຈັ່ງໃດ? ປະສົມເກສອນ. ອໍ ໝາຍຄວາມວ່າເຮົາປູກສາລີເມັດໃຫຍ່ໄວ້ຟາມນີ້ ເຮົາປູກສາລີຫວານໄວ້ຟາມນີ້ ແລ້ວເອົາເກສອນມາ ເຮົາຄັດເລືອກໂຕທີ່ມັນຫວານທີ່ສຸດກັບໂຕທີ່ມັນເມັດໃຫຍ່ທີ່ສຸດມາປະສົມກັນ. ຕໍ່ມາມັນອາດຈະຍັງໄດ້ບໍ່ດີເທື່ອ ເຮົາກໍເອົາລຸ້ນຕໍ່ໆໄປມາປະສົມຈົນໄດ້ລຸ້ນທີ່ ຈົນກວ່າມັນຊິຫວານ ທີ່ດີທີ່ສຸດ ຈົນໄດ້ແຊນເດັ່ນ ປະມານນີ້ເນາະ. ແຕ່ວ່າເທັກນິກຂອງ GMO ນີ້ນະ ເຮົາບໍ່ຕ້ອງເຮັດຈັ່ງຊັ້ນ. ເຮົາເຂົ້າໄປໃນລະຫັດ DNA ມັນເລີຍ ກຳມະພັນມັນເລີຍ ແລ້ວເຮົາໄປ ມັນມີເທັກນິກເນາະ ມັນມີເທັກນິກໜຶ່ງເຂົາເຈົ້າໃຊ້ເນາະ ກໍຄືວ່າເຮົາໄປເລືອກເອົາຢີນຂອງໂຕຫວານກັບຢີນເມັດໃຫຍ່ມາໃສ່ກັນເລີຍ ໄດ້ລູກອອກມາເປັນໂຕທີ່ຕ້ອງການເລີຍ. ຫຼືໂຫດກວ່ານັ້ນອີກ ຕ້ອງຜ່ານຫ້ອງແລັບຫວາ? ຜ່ານຫ້ອງແລັບ. ໂຫດກວ່ານັ້ນອີກແມ່ນ ປົກກະຕິພວກພືດ ເຮົາປູກພືດຊີ້ ມັນຊິມີສັດຕູພືດແມ່ນບໍ່? ອາດຈະມີແມງໄມ້ ມີຫຍັງມາ ເຮົາຕ້ອງສີດຢາ. GMO ເຮັດຈັ່ງໃດຮູ້ບໍ່? ເຂົາເຈົ້າ ນັກວິທະຍາສາດເຂົາບອກວ່າມັນມີແບັກທີເຣຍຊະນິດໜຶ່ງທີ່ສັດຕູພືດບໍ່ມັກ. ຄັນມີແບັກທີເຣຍໂຕນີ້ຢູ່ຫຼາຍນີ້ ສັດຕູພືດມາກິນແລ້ວຕາຍ. ເຂົາເຈົ້າໄປຕັດເອົາຢີນຂອງແບັກທີເຣຍໂຕນັ້ນໃສ່ໃນໝາກສາລີເລີຍ ສັດຕູພືດບໍ່ມີເລີຍ. ອໍ ແປວ່າເຮັດໃຫ້ມັນແບບກາຍພັນ. ເຮົາກໍໃສ່ແຕ່ປຸຍໃສ່ໃນຫຍັງໄປ. ແຕ່ຂ້ອຍຟັງເບິ່ງຄືຊິຍາກນະ. ຕອນແຕ່ນ້ອຍຮູ້ບໍ່ ຍ່າຂ້ອຍລາວເຮັດ GMO ມາແຕ່ດົນແລ້ວ ແຕ່ວ່າວິທີພື້ນບ້ານ ຄືໝາກມ່ວງນີ້ນະ ຢາກໃຫ້ມັນສົ້ມນະ ບິດໜ່ວຍດິບມາຈ້ຳເກືອເລີຍ ສົ້ມ. ໝາກຂາມຄືກັນ ເຊົາສົ້ມເລີຍແມ່ນບໍ່? ສົ້ມ. ໝາຍຄວາມວ່າໝາກຂາມຫວານນີ້ນະ ເຂົາເຈົ້າບໍ່ໃຫ້ກິນດິບ ໄປບິດມາກິນຈ້ຳເກືອນະ ເຂົາເຈົ້າວ່າມັນຊິສົ້ມ. ອັນນີ້ຄືກັບເກືອຫັ້ນບໍ່ຕັດ ປະມານນີ້ເນາະ. ມັນຈະມິກຫຼາຍໆຢ່າງເຂົ້າກັນເນາະ ເພື່ອເຮັດໃຫ້ເຮົາໄດ້ສິ່ງທີ່ມັນດີກວ່າເນາະ. ແລ້ວອັນຕະລາຍບໍ່? ອັນນີ້ເຮົາຊິມາລົມກັນ. ໂອເຄ ຖ້າຟັງຕອນນັ້ນ. ໂອເຄ ແລ້ວຖາມວ່າມັນເຮັດຍາກບໍ່ນະ ທຸກມື້ນີ້ນະໂອດ? ເຈົ້າເຂົ້າໄປໂລດໃນ Kickstarter ຫຼືວ່າພວກ Indiegogo ມີຊຸດຄິດທົດລອງຕັດຕໍ່ກຳມະພັນໃຫ້ຫຼິ້ນຢູ່ເຮືອນໄດ້. ຄວາມງ່າຍຂອງເທັກໂນໂລຢີໂຕນີ້ ມັນມີມາຫຼາຍປີແລ້ວ ແຕ່ເຮົາຊິມາເວົ້າເຖິງວ່າມັນອັນຕະລາຍບໍ່ ແລ້ວນອກຈາກໃຊ້ໃນພືດແລ້ວມັນໃຊ້ຫຍັງໄດ້ອີກເນາະ. ແລ້ວກະຫົວຂໍ້ 14 ເວົ້າເລື່ອງການພິສູດອາຫານແທ້ ອາຫານປອມດ້ວຍການຈູດໄຟ. ເຈົ້າຊິຈູດອີກຢູ່ຫວາ? ມີປອມເນາະ ເຈົ້າຊິຈູດອີກຢູ່ຫວາ? ແລ້ວກະຕອນ 15 ເວົ້າເລື່ອງປະຫວັດຫຍໍ້ ແລ້ວກະຜົນງານຂອງ ອັລເບີດ ໄອນສະຕາຍ ເຈົ້າພໍ່ ຫຼືວ່າ ກົ້ມໜ້າຄຳນັບເພິ່ນບໍ່? ເປັນບຸກຄົນທີ່ໜ້ານັບຖືອີ່ຫຼີ ແລະ ເຮົາຊິມາເວົ້າໃຫ້ຟັງວ່າເປັນຫຍັງລາວຈຶ່ງໜ້ານັບຖື. ຫຼາຍຄົນຮູ້ແຕ່ຊື່ ແຕ່ວ່າບໍ່ຮູ້ດອກ ຈັກມັນເຮັດຫຍັງມັນບໍ່ຮູ້ເລີຍ. ລາວມີຜົນງານຫຼາຍບໍ່? ເຫັນໜ້າຫຍຸ້ງໆ ຍອງໆ ເຫັນໝໍນີ້ແຫຼະແມ່ນສະຫຼາດ. ຈັກມັນເຮັດຫຍັງກໍບໍ່ຮູ້. ແລ້ວກະຫົວຂໍ້ທີ 16 ຊິບໍ່ເວົ້າວ່າຫົວຂໍ້ສຸດທ້າຍ ເພາະວ່າມັນຍັງຊິມີຫົວຂໍ້ຕໍ່ໄປອີກ ແລະ ອັນນີ້ເຮົາເອົາມາສ່ຳນີ້ກ່ອນເນາະ. ເວົ້າເລື່ອງຄື້ນຄວາມດຶງດູດ gravitational wave. ເຮົາຮູ້ຈັກແຮງດຶງດູດ ແຕ່ອັນນີ້ເຮົາກຳລັງຊິເວົ້າເຖິງຄື້ນ ຄື້ນຂອງແຮງດຶງດູດມັນເປັນຈັ່ງໃດ? ຄ້າຍໆແບບອັນ Angry Bird ບໍ່? ເນາະ ເຮົາຫາກໍຄົ້ນພົບ ກວດຈັບຄື້ນແຮງດຶງດູດໄດ້ນະ ຫວ່າງປີກາຍນີ້ ຈັບໄດ້ແບບໂດຍກົງໂຕເປັນໆເລີຍ. ຢູ່ໃສ? ຢູ່ຕ່າງປະເທດເນາະ ຢູ່ສູນທີ່ຊື່ວ່າໄລກາເນາະ. ແຕ່ວ່າການຄົ້ນພົບຄັ້ງນີ້ເນາະ ມັນເປັນການຢືນຢັນວ່າໄອນສະຕາຍ ຖືກ ຖືກ ທິດສະດີທີ່ ລາວຄິດໄວ້ 100 ປີກ່ອນ ຖືກ. ໂອ້ ຂົນໜາວລຸກ. 1900 15 15 ສຳນັກໂທລະທັດທົ່ວໄປ ປີ 915. ປ້າ ຂົນໜາວລຸກເລີຍ ໄອນສະຕາຍມາບໍ່? ນີ້ ພໍດີຄົ້ນພົບປີ 2016 ເນາະ 101 ປີ 101 ປີ. 101 ແລ້ວຈົນກວ່າມື້ນີ້ເຂົາຍັງພິສູດໄດ້. ແມ່ນແລ້ວ. ມື້ແລງເລກອອກເນາະ. ປະມານນີ້ ເຮົາຊິລົມກັນ. ບໍ່ແມ່ນໄອນສະຕາຍລາວເປັນເອລຽນປອມຕົວມາ? ບໍ່ຮູ້ຄືກັນ ແຕ່ວ່າຫຼັງ ຂຽນທິດສະດີໄວ້ ແຕ່ວ່າຫຼັງຈາກລາວ ອັນທິດສະດີນັ້ນອອກມາແລ້ວ ຫຼັງໆນີ້ທິດສະດີລາວກໍອອກທະເລເດ້. ຫຼັງໆນີ້ອອກທະເລຫຼາຍໄດ໋ ເຮົາຊິເວົ້າເຖິງລາວຕອນນັ້ນເນາະ. ໂອເຄ ໂອເຄ ໂອເຄ. ໂອເຄ ຖືວ່າເຮົາມາຮອດເວລາອັນສົມມາພາຄວນແລ້ວ ຍາວເນາະ. ຍາວ. ຍາວຫຼາຍ ຄົນເບິ່ງກໍໜີໄປກິນເຂົ້າປະໝົດລະ. ໄປໝົດລະ. ບໍ່ເປັນຫຍັງ. ໂອເຄ ບໍ່ເປັນຫຍັງ ເຮົາກໍເຮັດຈັ່ງຊີ້ແຫຼະ ມີຄົນເບິ່ງກໍເບິ່ງໄປ ບໍ່ມີຄົນເບິ່ງເຮົາກໍລົມກັນເອງ. ກໍເອົາປະໄວ້ ປະໄວ້ໃຫ້ເປັນອະນຸສອນສະຖານ ໃຫ້ລູກຫຼານເບິ່ງ ເນາະ ເພາະວ່າຫຼາຍຄົນ ການໄລຟ໌ເນາະ ບາງຄົນເບິ່ງໄດ້ຕະຫຼອດບໍ່ໄດ້ຢູ່ລະ. ສະນັ້ນອັນທີ່ຫົວຂໍ້ຕ່າງໆທີ່ເວົ້າໝົດມານີ້ນະເນາະ ເຮົາຈະລົງເລິກກັນ ແຕ່ວ່າການທີ່ປູພື້ນລະອຽດທີ່ສຸດແມ່ນໄປອ່ານປຶ້ມເຫຼັ້ມນີ້ກ່ອນເນາະ. ຖືວ່າປູພື້ນໄດ້ເກືອບທຸກເລື່ອງໃນນີ້ເລີຍ ອາດຈະບໍ່ຄົບ ແຕ່ວ່າຄ່ອນຂ້າງເປັນການປູພື້ນ ຄັນອ່ານແລ້ວມາຟັງຫົວຂໍ້ເຫຼົ່ານີ້ຕໍ່ຈະມ່ວນກວ່າເກົ່າ. ສຳລັບມື້ນີ້ພໍແລ້ວເນາະ. ເຈົ້າ. ພໍແລ້ວ. ຂໍກ່າວຄຳວ່າ ໂອເຄ ບາຍບາຍເລີຍ ສະບາຍດີ. ຢ່າລືມໄປ Subscribe ເພຈພວກເຮົາ. Stop Stop.